ນະສົງ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ, ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ. ນາຄາລັງ ຍະຖາປັດຈັນຕັງ ຂຸດຕັງ ສັນຕະລະພາຫິນັງ ເອວັງ ໂຄ ເປທະ ອັດຕານັງ ມາຄະໂນ ໂວ ມາ ອຸປັດຈາຄາ ຂີນາຕິຕາຫິ ໂສຈັນຕິ ນິລະຍັມຫິ ສະມາປິຕາ. ຄາຖານີ້ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ນະຄະລັງ ຍະຖາປັດຈັນຕັງ ຂຸດຕັງ ສັນຕະລະພາຫິລັງ ເອວັງ ໂຄ ເປທະ ອັດຕານັງ ຄະໂນ ໂວ ມາ ອຸປັດຈາຄາ ຂີນາຕິຕາຫິ ໂສຈັນຕິ ນິລະຍັມຫິ ສະມາປິຕາ. ແຕ່ກ່ອນອື່ນໝົດ ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ເບື້ອງຕົ້ນກໍອະນຸໂມທະນາບຸນນຳຄູບາອາຈານ ຕະຫຼອດເຖິງຍາດໂຍມ. ມື້ນີ້ພວກເຮົາກໍຮ່ວມກັນມາເຖິງ ເດີນທາງມາເຖິງລາມະຄາມ ເຊິ່ງເປັນເມືອງເກົ່າເທວະທະຫະ ກຸງເທວະທະຫະ ເປັນບ້ານແມ່ຂອງພະສຳມາສຳພຸດທະເຈົ້າເນາະ. ເປັນບ້ານແມ່ຂອງເພິ່ນ. ພວກເຮົາກໍໄດ້ເດີນທາງມາຮອດຕັ້ງແຕ່ເຊົ້າ ໄດ້ສັນພັດຕາຫານ ແລ້ວກໍພັກຜ່ອນຢູ່ທີ່ວັດໄທ. ຊ່ວງພາກບ່າຍກໍເດີນທາງເຂົ້າມາຈະເລີນກຸສົນ ສວດມົນສາທະຍາຍ ເພື່ອບູຊາພະບໍລົມສາລີລິກະທາດ. ເພາະວ່າເຈດີແຫ່ງນີ້ ຄືໄດ້ເວົ້າໃຫ້ຟັງໃນຊ່ວງພາກບ່າຍນັ້ນແຫຼະວ່າ ເປັນເຈດີເກົ່າແກ່ທີ່ສຸດ ເນື່ອງຈາກວ່າເປັນເຈດີທີ່ບໍ່ເຄີຍຖືກບູລະນະເລີຍ ນັບຕັ້ງແຕ່ການກໍ່ສ້າງຂຶ້ນຄັ້ງແລກ. ໃນຄຳພີສະມັນຕະປາສາທິກາເພິ່ນກ່າວໄວ້ວ່າ ພະເຈົ້າອະໂສກມະຫາລາດພະຍາຍາມໃຫ້ມາຂຸດຄົ້ນ ເພື່ອຈະເອົາສາລີລິກະທາດໄປລວບລວມ ແລ້ວກໍແບ່ງອອກໄປແຕ່ລະບ່ອນ. ປາກົດວ່າ ຈົກສຽມອີ່ຫຍັງຕ່າງໆນີ້ນະ ພາກັນມາຂຸດນີ້ກໍເກີດອາເພດ ບໍ່ສາມາດຂຸດຄົ້ນໄດ້. ແມ້ແຕ່ສະໄໝປັດຈຸບັນ ພະຍາຍາມເອົາລົດແມັກໂຄ ເອົາອີ່ຫຍັງມາກໍຕາມ ກໍຍັງບໍ່ສາມາດເຮັດໄດ້ ເນື່ອງຈາກວ່າມີປະຫວັດເລົ່າກັນມາວ່າພະຍານາກຫວງແຫນ ຫວງແຫນເຈດີ ຫວງແຫນສາລີລິກະທາດນີ້ຫຼາຍ ເຂົາກໍບູຊາກັນຢູ່ເນາະ. ເພາະສະນັ້ນມື້ນີ້ເຮົາມາບູຊາ ເຮົາກໍແບ່ງບຸນໃຫ້ພະຍານາກນຳ ແລະ ບໍ່ແມ່ນສ່ຳນັ້ນ ກໍຂໍອະນຸໂມທະນາບຸນນຳພວກນາກທັງຫຼາຍນະ ທີ່ບູຊາມາຕະຫຼອດ 2000 ກວ່າປີແລ້ວ. ພໍ່ອອກນົງຄານ ແມ່ອອກດາ ມາບູຊາບຶດດຽວ ແຕ່ພະຍານາກບູຊາມາ 2000 ກວ່າປີແລ້ວ ຜູ້ໃດເປັນຕາໄດ້ບຸນຫຼາຍກວ່າ? ພະຍານາກ ກໍຊັ້ນເຮົາກໍອະນຸໂມທະນານຳເຂົາເນາະ. ຄັນຊັ້ນເດີ ພວກລູກຫຼານນາກຕ້ອງມາແລ້ວບັດນີ້ ແມ່ນພວກສາຍມູລູກຫຼານນາກນີ້ນະ ຕ້ອງມາບ່ອນນີ້. ແຕ່ວ່າເຂົາບໍ່ໃຫ້ມາຟ້ອນເດ້ ຢູ່ນີ້ ມາຟ້ອນບໍ່ໄດ້ເນາະ. ມາສັກກາລະບູຊາ ພວກເຮົາກະມີການສັກກາລະບູຊາດ້ວຍຂອງຫອມ, ດ້ວຍຜ້າຜ່ອນ, ດ້ວຍປະທີບ, ດ້ວຍການສາທະຍາຍ, ດ້ວຍການປະຕິບັດບູຊາ. ມາຊ່ວງພາກຄ່ຳນີ້ກະມາສວດທຳມະຈັກກັບປະວັດຕະນະສູດ ສັນລະເສີນພະລັດຕະນະໄຕ ແລ້ວກະຮ່ວມກັນປະຕິບັດບູຊາອີກສອງລອບ. ບໍ່ຮູ້ວ່າມື້ອື່ນເຊົ້ານີ້ເນາະ ພວກເຮົາຈະໄດ້ມາອີກບໍ່ ຫຼືວ່າອາດຈະໄດ້ເດີນທາງແຕ່ເຊົ້າມືດ ອັນນີ້ກໍເບິ່ງອີກເທື່ອໜຶ່ງ. ຄັນຊັ້ນ ກໍຖືວ່າເປັນໂອກາດດີ. ອາຈານນີ້ມາອິນເດຍເນປານ ໜ້າຈະປະມານເຈັດລອບແລ້ວ. ນີ້ເປັນລອບທີສອງທີ່ໄດ້ມາລາມະຂາມ. ລອບທີໜຶ່ງກໍແມ່ນມາພ້ອມຄະນະນີ້ແຫຼະ ແມ່ນບໍ່? ເຮົາມາເນາະ ແຕ່ວ່າບໍ່ມີໂອກາດໄດ້ຍ່າງ. ມາຮອດປຶບ ໄປບູຊາບຶດໜຶ່ງ ພວກເຮົາກໍໄດ້ເດີນທາງ. ປີນີ້ມີໂອກາດຫຼາຍ ມີເວລາເກືອບໝົດມື້ຫັ້ນແຫຼະ ຄັນຊິວ່າແລ້ວກໍໄດ້. ແຕ່ພວກເຮົາເຮັດກິດຈະກຳຢູ່ວັດກ່ອນເນາະ ສັນພັດຕາຫານ ຟັງທຳ ພັກຜ່ອນເອົາແຮງ ແລ້ວກໍມາຕັ້ງແຕ່ 3 ໂມງເຄິ່ງແມ່ນບໍ່? ເຮົາອອກມາ 3 ໂມງເຄິ່ງພີ້ເດ້ ບໍ່ແມ່ນ 3 ໂມງເຄິ່ງບ້ານເຮົາເດ້. 3 ໂມງເຄິ່ງບ້ານເຮົາກໍປະມານ 5 ໂມງບ້ານຝັ່ງລາວເນາະ ເກືອບ 5 ໂມງ. ກໍຈະນຳທຳມະໜ້ອຍໜຶ່ງມາເວົ້າກ່ອນ ກ່ອນຈະໄດ້ສົນທະນາທຳກັນ. ມື້ນີ້ເຮົາຂໍນ້ອມທຸກສິ່ງທຸກຢ່າງທີ່ພວກເຮົາເຮັດນີ້ເປັນພຸດທະບູຊາເນາະ ບໍ່ວ່າຈະເປັນການບູຊາດ້ວຍເຂົ້າຕອກດອກໄມ້ຂອງຫອມ ຜ້າຜ່ອນຕອນສະບາຍແລ້ວ ປະຕິບັດບູຊາ ແລ້ວກໍສົນທະນາທຳອີ່ຫຍັງທຸກຢ່າງ ເຮົາຈະນ້ອມເປັນພຸດທະບູຊາທັງໝົດ. ເມື່ອກີ້ໄດ້ຍົກຄາຖາຂຶ້ນມາກ່າວ ເປັນຫຍັງພະຜູ້ມີພະພາກເຈົ້າຈຶ່ງກ່າວຄາຖານີ້? ພະສຳມາສຳພຸດທະເຈົ້າບໍ່ເຄີຍກ່າວອີ່ຫຍັງລອຍໆ. ພະອົງເວົ້າຫຍັງກໍຕາມຕ້ອງມີເຫດຜົນ, ຕ້ອງອາໄສເຫດຈຶ່ງເວົ້າ. ບໍ່ມີເຫດພະອົງບໍ່ເວົ້າເນາະ. ບໍ່ຄືພວກເຮົາເດ້ເນາະ, ຢາກເວົ້າອັນໃດກໍເວົ້າໂລດ. ແຕ່ພະພຸດທະເຈົ້ານີ້ນະ ຄວາມຈິງມີປະໂຫຍດ ຈັ່ງຄ່ອຍຮູ້ຈັກການໃນການເວົ້າ. ຄວາມຈິງບໍ່ມີປະໂຫຍດ ບໍ່ເວົ້າ, ມີປະໂຫຍດແຕ່ບໍ່ແມ່ນຄວາມຈິງ ບໍ່ເວົ້າ. ບໍ່ຈຳເປັນຕ້ອງເວົ້າເຖິງສິ່ງທີ່ບໍ່ມີປະໂຫຍດເລີຍ ແລະກໍບໍ່ແມ່ນຄວາມຈິງນຳ, ບໍ່ເວົ້າແນ່ນອນເນາະ. ສະນັ້ນ ສະໄໝທີ່ພະຜູ້ມີພະພາກເຈົ້າປະທັບຢູ່ທີ່ວັດພະເຊຕະວັນ, ຢູ່ເມືອງໃດເກາະແມ່ໝອນ ວັດເຊຕະວັນ? ເມືອງສາວັດຖີເນາະ, ເມືອງສາວັດຖີ. ເຮົາຜ່ານມາແລ້ວເດ້, ຜ່ານມາຕັ້ງແຕ່ວັນທີເທົ່າໃດ? ວັນທີ 1 ແມ່ນບໍ່? ມາຕັ້ງແຕ່ວັນທີ 1. ສະໄໝນັ້ນແຫຼະ ພະຜູ້ມີພະພາກເຈົ້າປະທັບຢູ່ຫັ້ນ ກໍມີພິກຂຸກຸ່ມໜຶ່ງໄປຈຳພັນສາຢູ່ຊົນນະບົດປາຍແດນ, ຢູ່ປັດຈັນຕະຊົນນະບົດ. ໃນຂະນະທີ່ກຳລັງຈຳພັນສາຢູ່ ຊາວບ້ານກໍອຸປະຖາກດີໆ ແມ່ໝອນເດ້, ຄ້າຍໆກັບປາໄດ້ຝົນໃໝ່. ເປັນຈັ່ງໃດປາໄດ້ຝົນໃໝ່? ເຕັ້ນເອົາວ່າຊັ້ນ. ອາດຕະມາຍັງນຶກເຖິງບ້ານແມ່ອອກສີ. ມາບໍ່ລະແມ່ອອກສີ? ບໍ່ມາ. ບໍ່ເປັນຫຍັງ ເຮົາເວົ້າໄດ້. ອາດຕະມາໄປຢູ່ໃໝ່ໆ ພະເນນຫ້າອົງ ໄປບິນທະບາດ 81 ຄົນໃສ່ບາດ. ຄິດໃນໃຈວ່າ ບ້ານນີ້ຄືດີແທ້ນີ້ ໃສ່ບາດ 80 ປາຍຄົນ. ດົນເຂົ້າ ດົນເຂົ້າ ຫຼຸດລົງເຫຼືອ 70 60 50 40 30 ໄດ້ບາດນີ້ ແມ່ນບໍ່? ດຽວນີ້ເຫຼືອບໍ່ຮອດ 10 ຄົນ ດຽວນີ້ໝົດບ້ານໃສ່ບາດ. ຕອນນັ້ນພະຫ້າອົງໃສ່ບາດ 70-80 ຄົນ. ດຽວນີ້ພະ 70-80 ອົງໃສ່ບາດຫ້າຄົນ 10 ຄົນ. ຕົງກັນຂ້າມບໍ່? ປາຕື່ນນ້ຳເຂົາເອີ້ນເນາະ. ວ້າ ບໍ່ເຄີຍມີຄູບາອາຈານມາບິນບາດຈັກເທື່ອ. ໂອ້ ໃສ່ບາດຂະໜາດເລີຍ. ອັນນີ້ຄືກັນ ພະສົງອົງຄະເຈົ້າກຸ່ມນີ້ໄປຈຳພັນສາຢູ່ຊົນນະບົດປາຍແດນ, ຊາວບ້ານກໍເອົາໃຈໃສ່ຂະໜາດເລີຍ. ພໍໄດ້ເດືອນໜຶ່ງສອງເດືອນໄປ ປາກົດວ່າໂຈນມັນກໍເຂົ້າປຸ້ນບ້ານ. ບໍ່ແມ່ນເຂົາບໍ່ມີສັດທາເດ້, ໂຈນມັນເຂົ້າປຸ້ນບ້ານ, ຊາວບ້ານກໍພາກັນຕ້ອງຕໍ່ສູ້ກັບໂຈນ. ມັນຕໍ່ສູ້ແລ້ວບໍ່ພໍເດ້, ຕ້ອງຫາວິທີປ້ອງກັນບໍ່ໃຫ້ໂຈນມັນເຂົ້າມາອີກ, ແມ່ນບໍ່? ມັນເຂົ້າມາງ່າຍ, ມັນກໍມາປຸ້ນຊາວບ້ານຊາວເມືອງໄດ້ງ່າຍ. ເຂົາກໍເລີຍພາກັນເຮັດທັງກຳແພງ, ເຮັດປະຕູຢ່າງແໜ້ນໜາເລີຍ. ເຫັນບໍ່? ເຂົາເຮັດກຳແພງເມືອງອີ່ຫຍັງເຂົາເຈົ້າຕ່າງໆ. ເຮົາໄປພະລາຊະວັງກະບິນລະພັດມາ ເຫັນບໍ່? ເບິ່ງຄູເຂົາເປັນແມັດພຸ້ນແມ່ນບໍ່? ເປັນແມັດສອງແມັດພຸ້ນເນາະ. ເຮົາເຮັດເຂົາ ປ້ອງກັນໂຈນບໍ່ໃຫ້ເຂົ້າມາງ່າຍໆ. ເມື່ອຊາວບ້ານນີ້ພະຍາຍາມເຮັດຄວາມສະຫງົບໃຫ້ເກີດຂຶ້ນແກ່ບ້ານແກ່ເມືອງຢູ່ ກໍເລີຍລະເລີຍການເຂົ້າໄປອຸປະຖາກພະເຈົ້າພະສົງບາດນີ້. ເຂົາກໍມຸ່ງໃນການຈະປ້ອງກັນບ້ານເມືອງແມ່ນບໍ່ລະ? ກໍບໍ່ຄືເກົ່າແລ້ວ ໄປອຸປະຖາກພະສົງ ຈາກໄປຫຼາຍໆ ໄປຊ່ອຍໄດ້ດົນໆ ເຂົາກໍໄປໜ້ອຍລົງ, ຊ່ອຍກໍຊ່ອຍໄດ້ບຶດດຽວ ໄດ້ໜ້ອຍດຽວ. ເຂົາ ຂົາຕ້ອງໄດ້ໃຊ້ເວລາໃນການດູແລບ້ານເມືອງແມ່ນບໍ່? ຄູບາອາຈານກໍເລີ່ມບໍ່ຜາສຸກບັດນີ້ ອາຫານຫວານຄາວກໍໜ້ອຍລົງ ບໍ່ອຸດົມສົມບູນຄືເກົ່າ ເລີ່ມອຶດ ເລີ່ມຫິວເດ້ບັດນີ້ ໂລກໄພກໍເລີ່ມເກີດແລ້ວເນາະ ແມ່ນບໍ່? ອອກພັນສາປະວາລະນາແລ້ວຢູ່ບໍ່ໄດ້ ພາກັນໜີກັບໄປພະນະຄອນສາວັດຖີ ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ. ເປັນທຳນຽມທີ່ພະພຸດທະເຈົ້າທັງຫຼາຍທັກທາຍຖາມຂ່າວ ພະພິກຂຸກໍຕາມ ຄະລືຫັດກໍຕາມ ທີ່ມາຫາພະພຸດທະເຈົ້າ. ພະພຸດທະເຈົ້າກໍເລີຍຖາມວ່າ ເປັນຈັ່ງໃດ ຈຳພັນສາຜາສຸກບໍ່? ຈຳພັນສາຜາສຸກກັນບໍ່? ເຂົາກໍຕອບວ່າ ຂ້າແຕ່ພະອົງຜູ້ຈະເລີນ ພວກຂ້າພະບາດນັ້ນຈຳພັນສາຜາສຸກໃນຕັ້ງແຕ່ຊ່ວງແລກໆເທົ່ານັ້ນ ຊ່ວງເດືອນແລກໆເທົ່ານັ້ນ. ພໍດົນໄປແລ້ວກໍຈຳພັນສາບໍ່ຜາສຸກແລ້ວວ່າຊັ້ນ ເພາະວ່າຊາວບ້ານນີ້ນະ ຂ້ານ້ອຍ ຖືກໂຈນປຸ້ນບ້ານປຸ້ນເມືອງ ກໍເລີຍພາກັນໄປ ພາກັນໄປສ້າງບ້ານແປງເມືອງ ພະຍາຍາມປ້ອງກັນ ເຮັດທຸກສິ່ງທຸກຢ່າງປ້ອງກັນ ບໍ່ວ່າຈະເປັນປ້ອມປາການ ບໍ່ວ່າຈະເປັນກຳແພງ ບໍ່ວ່າຈະເປັນອີ່ຫຍັງຕ່າງໆ ເພື່ອປ້ອງກັນໂຈນບໍ່ໃຫ້ເຂົ້າມາວ່າຊັ້ນ ເພື່ອປ້ອງກັນໂຈນ. ພະພຸດທະເຈົ້າກໍເລີຍປອບໃຈວ່າ ບໍ່ເປັນຫຍັງດອກ ພິກຂຸທັງຫຼາຍເອີຍ, ຂຶ້ນຊື່ວ່າຄວາມຜາສຸກນີ້ ທີ່ຈະເກີດຂຶ້ນແກ່ບຸກຄົນເນືອງໆເລື້ອຍໆນີ້ ບໍ່ແມ່ນຖານະ ບໍ່ແມ່ນໂອກາດທີ່ຈະໄດ້ໂດຍງ່າຍ ເພິ່ນວ່າ. ຊີວິດຂອງພວກເຮົານີ້ນະແມ່ໝອນ ມັນບໍ່ແມ່ນວ່າຈະລາບລື່ນຢູ່ຕະຫຼອດເວລາ. ສິ່ງທີ່ໄດ້ມັນຈະໄດ້ຢູ່ຕະຫຼອດເວລາ, ສິ່ງທີ່ປາດຖະໜາແລ້ວມັນຈະເປັນແບບນັ້ນຕະຫຼອດເວລາ. ບໍ່ແມ່ນຈະມີຄວາມສຸກຢູ່ໄດ້ຕະຫຼອດເວລາ, ມັນບໍ່ແມ່ນ. ແບບນີ້ມັນຫາໄດ້ຍາກ, ເປັນໄປໄດ້ຍາກ. ບໍ່ແມ່ນເລື່ອງລາວຈະໄດ້ງ່າຍໆ. ຄັນດົນໆໄດ້ສຸກເທື່ອໜຶ່ງ, ດົນໆໄດ້ສຸກເທື່ອໜຶ່ງນີ້ ເປັນທຳມະດາ. ສຸກແດ່ ທຸກແດ່ນີ້ເປັນທຳມະດາ. ເປັນທຳມະດາເປັນ. ພະພຸດທະເຈົ້າກໍປອບໃຈ ພິກຂຸທັງຫຼາຍ, ເປັນຄວາມຈິງວ່າ ບຸກຄົນນີ້ນະ ຄວນຄຸ້ມຄອງດູແລຈິດໃຈຂອງຕົວເອງນີ້ ເໝືອນກັບຊາວປັດຈັນຕະຊົນນະບົດຄຸ້ມຄອງປ້ອງກັນດູແລພະນະຄອນສັນນັ້ນຄືກັນເດີ. ຊາວບ້ານຊາວເມືອງເຂົານີ້ຄຸ້ມຄອງປ້ອງກັນດູແລ ຂໍອະໄພ ຄຸ້ມຄອງປ້ອງກັນດູແລບ້ານເມືອງ ໂດຍວິທີການເຮັດປ້ອມປາການເປັນຕົ້ນສັນໃດ, ແມ້ແຕ່ພິກຂຸທັງຫຼາຍກໍສັນນັ້ນເໝືອນກັນ, ຄວນຄຸ້ມຄອງປ້ອງກັນດູແລຈິດໃຈຂອງຕົວເອງນີ້, ດູແລພາຍໃນຂອງຕົວເອງນີ້, ໃຫ້ດູແລແບບນີ້ຈັ່ງຄວນ. ອາຫານຫວານຄາວອຸດົມສົມບູນຫຼືບໍ່ກໍຕາມ, ຈີວອນອຸດົມສົມບູນຫຼືຫາໄດ້ຍາກກໍຕາມ, ທີ່ຢູ່ອາໄສອຸດົມສົມບູນຫາໄດ້ຍາກກໍຕາມ, ຄີລະນະເພສັດບໍລິຂານທັງຫຼາຍອຸດົມສົມບູນຫຼືຫາໄດ້ຍາກກໍຕາມ, ແຕ່ວ່າຈິດໃຈຂອງຕົວເອງນີ້ນະ ຕ້ອງຄຸ້ມຄອງໃຫ້ດີ, ຕ້ອງຮັກສາຈິດໃຈໃຫ້ດີ, ບໍ່ໃຫ້ຈິດໃຈເສຍຫາຍເນາະ. ແລ້ວກໍເລີຍໄດ້ຕັດຄາຖາທີ່ອາດຕະມາເວົ້າເມື່ອກີ້ນີ້ແຫຼະ, ນະຄະລັງ ຍະຖາປັດຈັນຕັງ ຄຸດຕັງ ສັນຕະລະພາຫິລັງ ເອວັງ ໂຄເປທະ ອັດຕານັງ ຄະໂນໂວ ມາ ອຸປັດຈະຄາ ຂີນາຕີຕາ ຫິ ໂສຈັນຕິ ນິລະຍັມຫິ ສະມັບປິຕາ. ແປວ່າ ບຸກຄົນ ຫຼືວ່າຊົນທັງຫຼາຍ ຄຸ້ມຄອງເຊິ່ງພະນະຄອນ ທັງພາຍໃນ ແລະ ພາຍນອກແມ້ສັນໃດ. ຍະຖາ ແປວ່າສັນໃດນັ້ນແຫຼະເນາະ. ຊາວພະນະຄອນນີ້ຄຸ້ມຄອງປ້ອງກັນດູແລນະຄອນປັດຈັນຕະຊົນນະບົດນີ້ນະ ທັງພາຍໃນ ແລະ ພາຍນອກຢ່າງດີແມ້ສັນໃດ, ພິກຂຸກໍຄວນຄຸ້ມຄອງຕົນເອງໃຫ້ດີສັນນັ້ນຄືກັນ. ຄະນະ ຢ່າໄດ້ລ່ວງເລີຍພວກທ່ານໄປເສຍເລີຍ, ເພາະວ່າບຸກຄົນຜູ້ທີ່ຄະນະລ່ວງເລີຍແລ້ວ ຍອມບຽດສຽດກັນ ຍອມເສົ້າໂສກບຽດສຽດກັນຢູ່ໃນນະລົກແລ້ວ ເພິ່ນວ່າຈັ່ງຊີ້ເນາະ. ພະອົງອຸປະມາເໝືອນກັບບຸກຄົນຜູ້ທີ່ຄຸ້ມຄອງປ້ອງກັນດູແລພະນະຄອນ. ພະນະຄອນນີ້ເຂົາຕ້ອງສັ່ງສົມແບບໃດ ປ້ອງກັນບໍ່ໃຫ້ສັດຕູເຂົ້າມາ? ໄປເຈລະຈາກັບເຂົາເບິ່ງດູ ເຂົາຄືສຽງດັງ. ຜູ້ໃດເວົ້າພາສາອັງກິດເປັນ? ພຸດທະອົງ. ເພິ່ນກຳລັງເວົ້າວ່າ ບຸກຄົນຜູ້ທີ່ດູແລຄຸ້ມຄອງພະນະຄອນນີ້ນະ ຈຳເປັນຕ້ອງມີປ້ອມປາການ, ຈຳເປັນຕ້ອງມີກຳແພງ, ຈຳເປັນຕ້ອງມີຄູນ້ຳ, ຈຳເປັນຕ້ອງມີສະນ້ຳ, ຈຳເປັນຕ້ອງມີຫຍ້າ, ມີໄມ້ສຳລັບເປັນຟືນເປັນໄຟ, ຈຳເປັນຕ້ອງມີຖົ່ວມີງາເປັນສະບຽງອາຫານ, ຈຳເປັນຕ້ອງມີນ້ຳມັນ, ຈຳເປັນຕ້ອງມີພວກຂອງບໍລິໂພກທັງຫຼາຍເນາະ. ອາວຸດຍຸດໂທປະກອນທັງຍາວ ທັງແຫຼມ ທັງຄົມເປັນຕົ້ນ ກໍຕ້ອງມີ. ທະຫານກໍຕ້ອງມີ. ທະຫານຕ້ອງມີຈຳນວນຫຼາຍເດ້, ໜ່ວຍກ້າຕາຍ, ໜ່ວຍພິເສດ, ໜ່ວຍອີ່ຫຍັງຕ້ອງມີໝົດຫັ້ນນະ ເພື່ອປ້ອງກັນພະນະຄອນນັ້ນ. ສັນໃດກໍສັນນັ້ນ, ພິກຂຸກໍຄວນຄຸ້ມຄອງປ້ອງກັນດູແລພະນະຄອນດ້ວຍສະຕິສຳປະຊັນຍະເຊັ່ນດຽວກັນ. ຄຸ້ມຄອງພາຍໃນ, ຄຸ້ມຄອງພາຍໃນແບບໃດ? ຄຸ້ມຄອງອາຍະຕະນະທັງຫຼາຍເນາະ. ຄຸ້ມຄອງອາຍະຕະນະ, ອາຍະຕະນະທັງຫົກນີ້ຄືຫຍັງແດ່? ຕາ, ຫູ, ດັງ, ລີ້ນ, ກາຍ, ໃຈ, ເອີ້ນວ່າອາຍະຕະນະພາຍໃນ. ມັນຈະມີອາຍະຕະນະພາຍນອກນີ້ເຂົ້າມາປົນຢູ່ເລື້ອຍໆ. ອາຍະຕະນະພາຍໃນນີ້ເໝືອນກັບພະນະຄອນນີ້ແຫຼະ, ແຕ່ວ່າອາຍະຕະນະພາຍນອກນີ້ເໝືອນກັບໂຈນ, ມັນຈະມາປຸ້ນກຸສົນເຮົາໄປເລື້ອຍໆ. ບາງເທື່ອກໍມາໂດຍຮູບເຂົ້າມາກະທົບຕາ, ອະພິດຊາ, ຄວາມພໍໃຈເກີດຂຶ້ນ, ໂທມະນັດ, ຄວາມບໍ່ພໍໃຈເກີດຂຶ້ນ. ບາງເທື່ອກໍມີສຽງເຂົ້າມາທາງຫູ, ອະພິດຊາ, ຄວາມພໍໃຈເກີດຂຶ້ນ, ໂທມະນັດ, ຄວາມບໍ່ພໍໃຈເກີດຂຶ້ນ. ບາງເທື່ອກໍກິ່ນມາກະທົບດັງ, ລົດຊາດມາກະທົບລີ້ນ, ສຳຜັດ ໂຜດຖຳພາລົມມາກະທົບກາຍ, ທຳມາລົມມາກະທົບໃຈ, ອະພິດຊາເກີດຂຶ້ນແດ່, ໂທມະນັດເກີດຂຶ້ນແດ່, ບາບອະກຸສົນລະທຳຢ່າງໃດຢ່າງໜຶ່ງກໍເກີດຂຶ້ນເປັນໄປເດ້. ຕ້ອງຮັກສາພາຍໃນນີ້ເພິ່ນວ່າ. ເມື່ອຮັກສາພາຍໃນ ຊື່ວ່າໄດ້ຮັກສາພາຍນອກພ້ອມ. ຄວນຄຸ້ມຄອງມັນ, ຢ່າປ່ອຍໃຫ້ຂະນະລ່ວງເລີຍໄປເດີ້. ຂະນະນີ້ແມ່ນໃດ? ຂະນະທີ່ຕົນໄດ້ເປັນມະນຸດ, ຂະນະທີ່ອິນຊີບໍ່ບົກຜ່ອງ, ຂະນະທີ່ຕົນເອງມີສັດທາ, ຂະນະທີ່ພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກ, ຂະນະທີ່ທຳມະຄຳສອນຖືກປະກາດໄວ້ແລ້ວ, ຢ່າປ່ອຍຂະນະເຫຼົ່ານີ້ໃຫ້ລ່ວງເລີຍ. ເພາະຄົນທີ່ປ່ອຍຂະນະໃຫ້ລ່ວງເລີຍນີ້ ພຸ້ນເສົ້າໂສກ ໄໝ້ບຽດສຽດກັນຢູ່ໃນນະລົກພຸ້ນເບິດແລ້ວ. ນີ້ແຫຼະ ຄົນຜູ້ປ່ອຍໃຫ້ຂະນະລ່ວງເລີຍໄປ. ຂະນະໃນທີ່ນີ້ກໍໝາຍເຖິງຄວາມເໝາະສົມ, ເວລາທີ່ເໝາະສົມໃນການຈະເລີນກຸສົນທັງຫຼາຍ. ຕົວເອງນັ້ນບໍ່ອອກ ບໍ່ຄວ້າເອົາ. ມີປາກົດຢູ່ໃນຄຳພີອັງຄຸດຕະລະນິກາຍອັດຖະກະນິບາດ. ເພິ່ນເວົ້າເລື່ອງຂອງສິ່ງທີ່ບໍ່ແມ່ນຂະນະ, ສິ່ງທີ່ບໍ່ແມ່ນຂະນະ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ຄົນໃນໂລກນີ້ຄິດແບບນີ້ວ່າ ຂະນະຄວນເຮັດກໍມີ, ຂະນະບໍ່ຄວນເຮັດກໍມີ, ແຕ່ເຂົາບໍ່ຮູ້ວ່າອັນໃດເປັນຂະນະ. ເພິ່ນບອກວ່າ ທຳແປດປະການນີ້ນະ, ສິ່ງແປດຢ່າງນີ້ນະ, ເພິ່ນວ່າບໍ່ແມ່ນຂະນະ, ບໍ່ແມ່ນສະໄໝທີ່ຈະປະພຶດພົມມະຈັນ. ຄຳວ່າປະພຶດພົມມະຈັນນີ້ໝາຍເຖິງຈະບັນລຸມັກຜົນນິບພານໄດ້. ບໍ່ແມ່ນຂະນະ, ບໍ່ແມ່ນໂອກາດ. ມີຫຍັງແດ່ລະ? ໜຶ່ງເລີຍກໍຄືພະອະລະຫັນຕະສຳມາສຳພຸດທະເຈົ້າບໍ່ອຸບັດຂຶ້ນມາໃນໂລກ. ເພິ່ນບໍ່ອຸບັດຂຶ້ນມາໃນໂລກເລີຍເນາະ. ມືດບອດບໍ່ຊາວໂລກນີ້? ມືດບອດ. ອັນນີ້ອາດຈະເວົ້າບໍ່ຕາມລຳດັບນະ ເອົາໄປຕາມລຳດັບກໍໄດ້ເນາະ. ໜຶ່ງເລີຍ ພະສຳມາສຳພຸດທະເຈົ້າແມ່ອຸບັດຂຶ້ນມາໃນໂລກແລ້ວ ທຳມະອັນເປັນໄປເພື່ອຄວາມສະຫງົບລະງັບ ເປັນໄປເພື່ອດັບທຸກ ປະກາດໄວ້ແລ້ວ ແຕ່ບຸກຄົນເກີດໃນນະລົກ. ນີ້ກໍບໍ່ແມ່ນການ ບໍ່ແມ່ນສະໄໝຈະຢູ່ປະພຶດພົມມະຈັນ ຈະປະພຶດອະລິຍະມັກມີອົງແປດໃຫ້ຄົບຖ້ວນສົມບູນ ແລະ ບັນລຸມັກຜົນນິບພານ ບໍ່ມີທາງ ເພິ່ນວ່າ. ອັນເຈົ້າໄປເກີດຢູ່ໃນນະລົກພຸ້ນນະ ເຄີຍໄດ້ຍິນຂ່າວບໍ່ວ່າສັດນະລົກບັນລຸທຳ? ບໍ່ມີ ບໍ່ມີຈັກເທື່ອ ແມ່ນບໍ່? ສອງ ພະອະລະຫັນຕະສຳມາສຳພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ແຕ່ບຸກຄົນດັນເກີດໃນກຳເນີດເດຍລະສານ. ນີ້ກໍບໍ່ແມ່ນຂະນະ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ໄປເປັນສັດເດຍລະສານນີ້ນະ ຮັກສາສິນໄດ້ບໍ່? ຮັກສາສິນໄດ້ບໍ່? ເອົາ ບໍ່ໄດ້ຈັ່ງໃດ? ມັນກໍຮັກສາໄດ້ລະບໍ່ ຮັກສາສິນ? ສັດເດຍລະສານກໍມີສິນນະ ກະຕ່າຍກໍຮັກສາສິນ ພະຍານາກໂພທິສັດກໍຍັງຮັກສາສິນ. ໄອ້ຄຳວ່າພົມມະຈັນໃນທີ່ນີ້ຈຶ່ງໝາຍເຖິງມັກຂະພົມມະຈັນ ບໍ່ສາມາດເຮັດມັກຂະພົມມະຈັນໃຫ້ເປັນໄປໄດ້ ບໍ່ແມ່ນສະໄໝ ບໍ່ແມ່ນໂອກາດທີ່ຈະເຮັດໄດ້ ເພິ່ນວ່າ. ຄັນພວກເຮົາໄປເກີດເປັນສັດເດຍລະສານ ມັນບໍ່ສາມາດບັນລຸມັກຜົນນິບພານໄດ້. ເຄີຍໄດ້ຍິນບໍ່ ໂອ້ ສັດເດຍລະສານຢູ່ບ້ານນັ້ນເມືອງນັ້ນບັນລຸມັກຜົນນິບພານ? ບໍ່ມີ ເຫັນບໍ່? ສາມນີ້ລະ ພະອະລະຫັນຕະສຳມາສຳພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ແຕ່ບຸກຄົນເຂົ້າເຖິງກຳເນີດເປດວິໄສ. ນີ້ກໍບໍ່ແມ່ນຂະນະ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ຕົວເອງໄປເປັນເປດ ຫິວໂຫຍຢູ່ ໄຟໄໝ້ຢູ່ ທຸກທໍລະມານຢູ່. ເຖິງຈະມີພະພຸດທະເຈົ້າແລ້ວກໍຕາມ ພະພຸດທະເຈົ້າສະແດງທຳໄວ້ແລ້ວກໍຕາມ ແຕ່ກໍບໍ່ແມ່ນການ ບໍ່ແມ່ນສະໄໝຈະຢູ່ປະພຶດພົມມະຈັນ ຄືບໍ່ສາມາດເຮັດມັກຂະພົມມະຈັນໃຫ້ເກີດຂຶ້ນໄດ້ ເປັນໄປບໍ່ໄດ້ເລີຍ ກຸ່ມນີ້. ນີ້ ຈັກຢ່າງແລ້ວນີ້? ສາມຢ່າງ. ສີ່ເດ້ລະ ພະອະລະຫັນຕະສຳມາສຳພຸດທະເຈົ້າອຸບັດຂຶ້ນແລ້ວໃນໂລກ ແຕ່ບຸກຄົນດັນໄປເກີດໃນກຳເນີດເທບພະເຈົ້າຜູ້ມີອາຍຸຍືນ. ນີ້ກໍບໍ່ແມ່ນການ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ເທບພະເຈົ້າມີຈັກແບບ? ເທບພະເຈົ້ານີ້ນະ ຮະ? ເທບພະເຈົ້າມີຈັກແບບ? ມີຢູ່ສາມແບບເດີ. ໜຶ່ງ ເທບພະເຈົ້າຊັ້ນກາມາວະຈອນ ນັບຕັ້ງແຕ່ຈາຕຸມຈົນຮອດປະລະນິມມິຕະວະສະວັດດີ ເຮົາສວດຢູ່ມື້ກີ້ນີ້ເນາະ. ສອງ ເທບພະເຈົ້າຊັ້ນຮູປາວະຈອນ ນັບຕັ້ງແຕ່ພົມມະປະລິສັດຈົນໄປຮອດອະກະນິດຖາພົມ. ສາມ ເທບພະເຈົ້າຊັ້ນອະຮູບ ກໍຄືພວກອາກາສານັນຈາຍະຕະນະ ວິນຍານັນຈາຍະຕະນະ ອາກິນຈັນຍາຍະຕະນະ ເນວະສັນຍານາສັນຍາຍະຕະນະ ກຸ່ມນັ້ນ. ພວກນີ້ແຫຼະເອີ້ນວ່າເທບພະເຈົ້າຊັ້ນອະຮູບ. ພະພຸດທະເຈົ້າບອກວ່າ ບຸກຄົນເນຍໄປເກີດໃນເທບນິກາຍທີ່ມີອາຍຸຍືນ ເຖິງພະພຸດທະເຈົ້າຈະອຸບັດຂຶ້ນມາໃນໂລກ ສະແດງທຳໄວ້ແລ້ວ ກໍບໍ່ແມ່ນການ ບໍ່ແມ່ນສະໄໝທີ່ຢູ່ປະພຶດພົມມະຈັນ. ພວກເຮົາເຄີຍຟັງມາເລື້ອຍໆ ອາຈານກໍເວົ້າເລື້ອຍໆ ພະພຸດທະເຈົ້າສະແດງທຳມະຈັກກັບປະວັດຕະນະສູດ ທຳກັນແລກ ພົມຈັກໂກດບັນລຸທຳ? 18 ໂກດແມ່ນບໍ່? ເອົ້າ ໃສບອກວ່າເກີດເປັນເທບພະເຈົ້າຊັ້ນອາຍຸຍືນ ບໍ່ສາມາດບັນລຸທຳໄດ້ ບໍ່ສາມາດປະພຶດພົມມະຈັນໄດ້ ຢູ່ໃສຄືວ່າບັນລຸເປັນພະອະລະຫັນ ບັນລຸເປັນພະໂສດາບັນເປັນຕົ້ນ ເປັນໂກດໆເນາະ. ມົງຄົນລະສູດ ປະລາພະວະສູດ ມະຫາສະມິຍະສູດ ນັບບໍ່ໄດ້. ເທບພະເຈົ້າເທົ່າໃດນັບບໍ່ໄດ້ເລີຍ ອັນບັນລຸເປັນພະອະລິຍະເຈົ້າ. ມັນຊິບໍ່ຂັດກັນບໍ່ ພະສູດນີ້ນະ? ເຮົາຕ້ອງເຂົ້າໃຈແບບນີ້ວ່າ ທີ່ພະອົງບອກວ່າເທບພະເຈົ້າທີ່ມີອາຍຸຍືນ ໝາຍເຖິງພວກອະຮູບພົມ ແລະ ອະສັນຍີສັດ. ອະຮູບພົມນີ້ເຂົາບໍ່ມີຫູ ເພາະເຂົາບໍ່ມີຮູບ. ຫູນີ້ເປັນຮູບຫຼືເປັນນາມ? ເປັນຮູບ ແມ່ນບໍ່? ຫູຟັງສຽງບໍ່? ແມ່ອອກປານ ແນ່ ແມ່ອອກປານບອກວ່າຫູຟັງສຽງ. ຄັນຊັ້ນພວກນີ້ເຂົາກໍຟັງເລີຍ ເຂົາບໍ່ຟັງເລີຍ. ຫູໜວກກໍບໍ່ຟັງສຽງ. ມີຫູບໍ່? ມີ ແຕ່ບໍ່ໄດ້ຟັງສຽງ ສະແດງວ່າບໍ່ແມ່ນຫູຟັງສຽງ. ໂສຕະວິນຍານຕ່າງຫາກທີ່ຟັງສຽງ. ມີແຕ່ນາມ ບໍ່ມີຮູບ. ຫູເປັນຮູບເນາະ. ເມື່ອຫູເປັນຮູບ ເຂົາບໍ່ມີຮູບ ແລ້ວຈະເອົາຫຍັງມາຟັງສຽງ? ຄັນບໍ່ໄດ້ຟັງສຽງ ບໍ່ໄດ້ເຂົ້າໃຈ ອັນໃດບໍ່ແຈ້ງເປັນທຸກ ເປັນອະນັດຕາ ຈະບັນລຸທຳໄດ້ຈັ່ງໃດ? ແມ່ນບໍ່? ມັນກໍບັນລຸທຳບໍ່ໄດ້. ເພິ່ນເລີຍບອກວ່າ ບໍ່ແມ່ນຖານະຜູ້ເປັນໂອກາດ. ອີກພວກໜຶ່ງຄື ອະສັນຍີສັດຕະພົມ ຫຼື ພົມທີ່ບໍ່ມີສັນຍາ. ເມື່ອບໍ່ມີສັນຍາກໍບໍ່ມີເວທະນາ, ບໍ່ມີສັງຂານ, ບໍ່ມີວິນຍານນຳ, ມີແຕ່ຮູບເຮັດໂຄໂລຢູ່, ເອີ້ນວ່າມີຂັນດຽວນັ້ນ. ເຖິງເຂົາຈະມີຫູ ແຕ່ວ່າມັນບໍ່ມີວິນຍານມາເກີດ, ມັນກໍເລີຍຟັງສຽງບໍ່ໄດ້. ບັນລຸທຳໄດ້ບໍ່? ອາຍຸເຂົາເທົ່າໃດ? ອາຍຸເຂົາ 500 ມະຫາກັບ. ຍາວນານບໍ່? ຍາວນານບໍ່? ອະຮູບພົມ ເລີ່ມຕົ້ນຈາກ 20,000 ມະຫາກັບໄປ ຈົນຮອດ 84,000 ມະຫາກັບ. ດົນນານບໍ່? ນີ້ແຫຼະ ພະພຸດທະເຈົ້າບອກວ່າ ພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວໃດ໋ ທຳມະທີ່ເປັນໄປເພື່ອສະຫງົບລະງັບທຸກນີ້ ສະແດງໄວ້ພ້ອມ, ແຕ່ວ່າກໍບໍ່ແມ່ນຖານະ ບໍ່ແມ່ນໂອກາດທີ່ເທວະດາກຸ່ມນີ້ຈະບັນລຸທຳໄດ້. ເພິ່ນເວົ້າແຕ່ວ່າເທວະດາຜູ້ມີອາຍຸຍືນ ເຮົາຈະໄປສະຫຼຸບໝົດໄດ໋. ອາດຕະມາເຄີຍຟັງຄູບາອາຈານເພິ່ນເທດ ເຫັນບໍ່ ໄປເກີດເປັນເທວະດາຫັ້ນນະ ປະພຶດພົມມະຈັນບໍ່ໄດ້. ເພິ່ນຄິດວ່າປະພຶດພົມມະຈັນແບບບວດນີ້ ເພິ່ນຄິດວ່າຊັ້ນນະ. ຄວາມຈິງແລ້ວບໍ່ກ່ຽວ ບໍ່ແມ່ນແບບນີ້. ມັກຄະພົມມະຈັນ ໝາຍເຖິງການບັນລຸອະລິຍະຄຸນເປັນໂສດາບັນເປັນຕົ້ນ. ຈັກຂໍ້ແລ້ວນີ້? ສີ່ແລ້ວ. ຂໍ້ທີຫ້າເດ້ລະ ພະອະລະຫັນຕະສຳມາສຳພຸດທະເຈົ້າອຸບັດຂຶ້ນແລ້ວໃນໂລກ. ບຸກຄົນເກີດໃນ ຄຸມກຳເນີດມະນຸດ ແຕ່ເກີດຢູ່ໃນຊົນນະບົດປາຍແດນ, ບ່ອນທີ່ພະອະລິຍະເຈົ້າທັງຫຼາຍ, ບ່ອນທີ່ພະພິກຂຸ ພິກຂຸນີ ອຸບາສົກ ອຸບາສິກາໄປບໍ່ຮອດ. ນີ້ກໍບໍ່ແມ່ນຂະນະ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ບໍ່ມີຜູ້ໄປເວົ້າທຳມະໃຫ້ຟັງ. ພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວເດ້. ທຳມະອັນເປັນໄປເພື່ອດັບທຸກກະສະແດງໄວ້ແລ້ວ, ແຕ່ຕົວເອງພຸ້ນຢູ່ບ້ານນອກຄອກຄະເນ ຊົນນະບົດປາຍແດນ ຢູ່ປ່າຢູ່ເຂົາ ບໍ່ຮູ້ເລື່ອງອີ່ຫຍັງເລີຍ, ເພາະບໍ່ມີອຸບາສົກອຸບາສິກາ ບໍ່ມີພິກຂຸພິກຂຸນີໄປຮອດ, ບໍ່ໄດ້ຟັງທຳ, ບໍ່ມີໂອກາດບັນລຸມັກຜົນນິບພານ, ບໍ່ມີໂອກາດບັນລຸມັກຄະພົມມະຈັນ. ພະອົງເລີຍບອກວ່າບໍ່ແມ່ນຂະນະ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ຂໍ້ທີຫົກນີ້ລະ ພະອະລະຫັນຕະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ, ອຸບັດຂຶ້ນມາໃນໂລກແລ້ວໃດ໋. ບຸກຄົນນັ້ນເກີດໃນມັດຊິມະປະເທດພ້ອມ, ແຕ່ເປັນບຸກຄົນຜູ້ທີ່ບ້າໃບ້ໂງ່ເສີດ, ບໍ່ຮູ້ຈັກຖ້ອຍຄຳທີ່ເປັນສຸພາສິດ ຫຼື ທຸພາສິດເລີຍ. ນີ້ກໍບໍ່ແມ່ນການ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ໝົດໂອກາດອີກກຸ່ມນີ້ກໍໄດ້. ປະຕິສົນທິດ້ວຍປະເພດໃດ? ອະເຫຕຸກະ. ອະເຫຕຸກະ ບໍ່ມີໂອກາດບັນລຸ. ມາຢູ່ໃນມັດຊິມະປະເທດແລ້ວໃດ໋ ກໍບໍ່ແມ່ນການ ບໍ່ແມ່ນສະໄໝທີ່ຈະຢູ່ປະພຶດພົມມະຈັນ. ບ້າໃບ້ໂງ່ເສີດອີກຕ່າງຫາກ, ບໍ່ຮູ້ວ່າອັນໃດເປັນສຸພາສິດ ເປັນທຸພາສິດຫຍັງ. ຈັກຂໍ້ແລ້ວ? ຫົກແລ້ວຫວາ? ຂໍ້ທີເຈັດ ບາດນີ້ ພະອະລະຫັນຕະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງເປັນຕົ້ນນັ້ນແຫຼະ ສັ່ງສອນທຳເພື່ອເປັນເຫດດັບທຸກໄວ້ຮຽບຮ້ອຍ. ເຂົາກໍເກີດໃນມັດຊິມະປະເທດອີກ, ແຕ່ເປັນຄົນທີ່ທິດຖິວິປະລິດ, ມີຄວາມເຫັນຜິດ, ມີຄວາມເຫັນບໍ່ຖືກຕ້ອງຕາມທຳນອງຂອງທຳ. ມີຄວາມເຫັນບໍ່ຖືກຕ້ອງຕາມທຳນອງຂອງທຳ, ເຫັນວ່າບາບບໍ່ມີ, ບຸນບໍ່ມີ, ການໃຫ້ທານບູຊາບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ໂລກນີ້ບໍ່ມີ, ໂລກໜ້າບໍ່ມີ, ບຸນຄຸນຂອງພໍ່ແມ່ທີ່ຍິ່ງກວ່າຄົນອື່ນບໍ່ມີ, ສັດຜູ້ອຸບັດຂຶ້ນບໍ່ມີ, ບຸກຄົນຜູ້ຕັດສະຮູ້ເອງໂດຍຊອບ ແລະ ສັ່ງສອນໃຫ້ຄົນອື່ນຮູ້ຕາມບໍ່ມີໃນໂລກ. ມີປັນຍາດີຢູ່ໃນກຸ່ມນີ້ ສົມບູນເລີຍ, ແຕ່ວ່າເຫັນຜິດ. ເກີດຢູ່ໃກ້ໆພະພຸດທະເຈົ້ານັ້ນແຫຼະ, ບໍ່ໄດ້ໄກເລີຍ. ຫຼາຍຄົນບໍ່ສະໄໝພຸດທະການນະ, ຈິນຈະມານະວິກາ ພວກເດຍລະຖີ ອີ່ຫຍັງຕ່າງໆ ແມ່ນບໍ່? ຢູ່ໃກ້ໆກັບພະພຸດທະເຈົ້າແຫຼະ ພະພຸດທະເຈົ້າຍ່າງກາຍໜ້າຊຸມື້ ບາງຄົນໄປບິນທະບາດນັ້ນ ແຕ່ເຂົາບໍ່ໄດ້ປະໂຫຍດອີ່ຫຍັງເລີຍ. ຍ້ອນຫຍັງ? ທິດຖິວິປະລິດ ເຫັນຜິດສຸດໂຕ່ງພວກນີ້. ນີ້ກໍບໍ່ແມ່ນການ ບໍ່ແມ່ນສະໄໝຢູ່ປະພຶດພົມມະຈັນ. ຄົນມີມິດສາທິດຖິນີ້ອອກບວດໄດ້ບໍ່? ກໍໄດ້ຫັ້ນແຫຼະ ແມ່ນບໍ່? ກໍໄດ້. ແຕ່ບາງຄົນເຂົາບວດ ຢາກໄດ້ຂໍ້ມູນຊື່ໆ ບາງຄົນ ເຫັນບໍ່? ສະໄໝກ່ອນມີເລື່ອງເລົ່າເດ້ເນາະ ມີອົງໜຶ່ງໄປບວດຈົບດີ ພໍບວດແລ້ວສຶກສາໜ້ອຍໜຶ່ງ ສິກໄປ ໂອ້ຍ ຂ້ອຍຮູ້ທົ່ວເຖິງໝົດແລ້ວ ອັນສະມະນະໂຄດົມສອນໄວ້ຫັ້ນນະ ມັນກໍໄປດູໝິ່ນດູແຄນຫັ້ນນະ. ແບບນີ້ກໍມີໄດ໋ ສະໄໝກ່ອນນະ ບວດເພື່ອຈະເອົາຂໍ້ມູນຊື່ໆ ກໍມີ. ແຕ່ວ່າຄວາມເຫັນເຂົາວິປະລິດຢູ່ ມັນກໍເລີຍບໍ່ມີໂອກາດໄດ້ບັນລຸທຳອີ່ຫຍັງ. ຂໍ້ທີເທົ່າໃດບັດນີ້? ພະອະລະຫັນຕະສຳມາສຳພຸດທະເຈົ້າບໍ່ອຸບັດຂຶ້ນໃນໂລກ, ທຳມະຄຳສອນບໍ່ໄດ້ສະແດງໄວ້. ເຖິງບຸກຄົນນັ້ນຈະເກີດໃນມັດຊິມະປະເທດ ເປັນຄົນຜູ້ມີສະຕິມີປັນຍາດີກໍຕາມ, ກະບໍ່ແມ່ນການ ບໍ່ແມ່ນສະໄໝ ບໍ່ແມ່ນຂະນະທີ່ຈະຢູ່ປະພຶດພົມມະຈັນ. ຂໍ້ທີແປດນີ້ ເຖິງເຈົ້າຈະສະຕິປັນຍາດີປານໃດກໍຕາມ, ແຕ່ວ່າເຈົ້າກໍເປັນປະລະໂຕໂຄສະບຸກຄົນ, ບຸກຄົນຜູ້ຕ້ອງຟັງຈາກຄົນອື່ນແລ້ວຈຶ່ງຕັດສະຮູ້ໄດ້ ແມ່ນບໍ່? ຈະບັນລຸມັກຄະພົມມະຈັນໄດ້. ແຕ່ວ່າເຈົ້ານີ້ນະ ເຖິງຈະປັນຍາດີ ກໍບໍ່ສາມາດທີ່ຈະບັນລຸທຳໄດ້ເອງ. ມີແຕ່ພະພຸດທະເຈົ້າກັບພະປັດເຈກະບັນລຸທຳໄດ້ເອງ ແມ່ນບໍ່? ເມື່ອພະພຸດທະເຈົ້າບໍ່ອຸບັດຂຶ້ນໃນໂລກ, ບໍ່ໄດ້ສະແດງທຳເອົາໄວ້, ເຖິງເຈົ້າຈະເກີດໃນມັດຊິມະປະເທດ, ມີປັນຍາດີ, ແຕ່ກະໝົດໂອກາດໃນການຈະບັນລຸມັກຜົນນິບພານ. ນີ້ແມ່ນບໍ່? ເບິ່ງດູນີ້. ເພິ່ນກໍເລີຍເວົ້າຕໍ່ໄປວ່າ ນີ້ເປັນຂະນະເປັນສະໄໝຢ່າງດຽວເທົ່ານັ້ນ. ຢ່າງດຽວຄືຫຍັງ? ພະອະລະຫັນຕະສຳມາສຳພຸດທະເຈົ້າອຸບັດຂຶ້ນແລ້ວໃນໂລກ. ທຳມະຄຳສອນທີ່ເປັນໄປເພື່ອຄວາມສະຫງົບລະງັບ ສະແດງໄວ້ແລ້ວ. ບຸກຄົນນັ້ນເກີດໃນມັດຊິມະປະເທດພ້ອມ, ມີສະຕິ ມີປັນຍາດີ, ຮູ້ຄຳອັນເປັນສຸພາສິດ ທຸພາສິດພ້ອມ. ເປັນການເປັນສະໄໝ ເປັນຂະນະດຽວເທົ່ານັ້ນທີ່ຈະຢູ່ປະພຶດພົມມະຈັນ ຄືເປັນເຫດແຫ່ງການບັນລຸມັກຜົນນິບພານໄດ້. ສະແດງວ່າເຮົາຕ້ອງເປັນມະນຸດພ້ອມແມ່ນບໍ່? ອະໄວຍະວະຕ້ອງສົມບູນ, ອິນຊີຕ້ອງສົມບູນແມ່ນບໍ່? ຕ້ອງບໍ່ແມ່ນຄົນໂງ່ເຊາະອີກ ຖືກບໍ່? ແລະ ບໍ່ໄດ້ຢູ່ຊົນນະບົດປາຍແດນຈົນບໍ່ຮູ້ເລື່ອງບໍ່ຮູ້ລາວອີກເດ້, ບໍ່ໄດ້ເປັນມິດສາທິດຖິອີກ ຖືກບໍ່? ແລະ ກໍບໍ່ໄດ້ເຂົ້າເຖິງອະບາຍອີກ. ມັນຈັ່ງຄ່ອຍມີໂອກາດປະພຶດພົມມະຈັນ ບັນລຸມັກຜົນນິບພານໄດ້. ຄັນເຮົາປ່ອຍຂະນະແບບນີ້ໃຫ້ຫຼຸດລອຍໄປ, ບໍ່ຮູ້ວ່າເຮົາຕ້ອງເກີດໃນສັງສາລະວັດນີ້ອີກເທົ່າໃດຕໍ່ເທົ່າໃດ ຈັ່ງຄ່ອຍຊິມາພໍ້ພຸດທະສາສະໜາແບບນີ້. ການເກີດແກ່ເຈັບຕາຍຂອງພວກເຮົານີ້ ໂອ້ຍ ມັນນັບບໍ່ຖ້ວນແຫຼະ. ພະພຸດທະເຈົ້າອຸປະມາໄວ້ຈັ່ງໃດ? ໃນສະໄໝໜຶ່ງ ພະຜູ້ມີພະເຈົ້າໄດ້ປາລົບກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ, ສັງສາລະວັດຂອງບຸກຄົນຜູ້ທີ່ຖືກອະວິຊຊາປິດບັງແລ້ວ, ຖືກຕັນຫາຊັກນຳໄປ, ວຽນວ່າຍທ່ອງທ່ຽວໄປຢູ່ແບບນີ້, ເບື້ອງຕົ້ນບໍ່ປາກົດ. ເບື້ອງຕົ້ນບໍ່ປາກົດເລີຍ. ພິກຂຸທັງຫຼາຍ, ພວກເຈົ້າຈະເຂົ້າໃຈວ່າຈັ່ງໃດ? ນ້ຳຕາຂອງພວກທ່ານທັງຫຼາຍ ທີ່ຫຼັ່ງໄຫຼອອກເພາະຄວາມທຸກ, ເພາະການພົບພໍ້ສິ່ງທີ່ບໍ່ໜ້າພໍໃຈ, ເພາະການພັດພາກຈາກສິ່ງທີ່ໜ້າພໍໃຈ, ກັບນ້ຳໃນມະຫາສະໝຸດທັງສີ່ນີ້ ອັນໃດຫຼາຍກວ່າກັນ, ພິກຂຸທັງຫຼາຍ? ພະພຸດທະເຈົ້າຖາມ. ພິກຂຸທັງຫຼາຍກໍຕອບວ່າ ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍຍ່ອມຮູ້ຕາມທີ່ພະຜູ້ມີພະພາກເຈົ້າສະແດງໄວ້ແບບນີ້ວ່າ ນ້ຳຕາຂອງພວກຂ້ານ້ອຍທີ່ທ່ອງທ່ຽວໄປວຽນຕາຍວຽນເກີດຢູ່ນີ້ນະ, ຮ້ອງໄຫ້ເສຍໃຈຢູ່ເພາະຄວາມທຸກ, ທຸກເພາະພົບພໍ້ສິ່ງທີ່ບໍ່ໜ້າພໍໃຈ, ພັດພາກສິ່ງທີ່ໜ້າພໍໃຈ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່ເສຍອີກ. ນ້ຳໃນມະຫາສະໝຸດທັງສີ່ບໍ່ໄດ້ຫຼາຍເລີຍຂ້ານ້ອຍ ວ່າຊັ້ນ. ພຸດທະເຈົ້າກໍຕັດວ່າ ຖືກແລ້ວ ຖືກແລ້ວ ພິກຂຸທັງຫຼາຍ ພວກທ່ານເຂົ້າໃຈຖືກແລ້ວ. ນ້ຳຕາຂອງພວກທ່ານທີ່ຫຼັ່ງໄຫຼອອກເພາະຄວາມທຸກ ທຸກເພາະການພົບພໍ້ສິ່ງທີ່ບໍ່ໜ້າພໍໃຈ ພັດພາກຈາກສິ່ງທີ່ໜ້າພໍໃຈ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່ເສຍອີກ. ນ້ຳໃນມະຫາສະໝຸດທັງສີ່ບໍ່ໄດ້ຫຼາຍເລີຍ. ເຮົາລອງມາຄິດເບິ່ງວ່າ ພວກເຮົານີ້ນະ ຕ້ອງທຸກທໍລະມານຈັກກີ່ເທື່ອ ຕ້ອງຮ້ອງໄຫ້ຈັກກີ່ຄັ້ງຈັກກີ່ຄາວ ນ້ຳຕາເຮົາຈັ່ງຫຼາຍກວ່ານ້ຳທະເລມະຫາສະໝຸດໃຫຍ່. ນ້ຳມະຫາສະໝຸດເດີ ແມ່ກຳເດີ ໜາ 480,000 ໂຍດ ໜາ 480,000 ໂຍດນະ. ລອງຄິດເບິ່ງວ່າມັນຈັກລິດ ຈັກກີ່ ເທົ່າໃດຕໍ່ເທົ່າໃດແມ່ນບໍ່? ແລະເຮົາຕ້ອງໄຫ້ມື້ລະຈັກເທົ່າໃດ? ຄັນສົມມຸດວ່າໃຫ້ແມ່ກຳນີ້ນັ່ງໄຫ້ຢູ່ຕະຫຼອດ 100 ປີນີ້ ຕ້ອງໄຫ້ມື້ລະຈັກເທື່ອ? ໄຫ້ໄດ້ນ້ຳຕາມື້ລະຈັກກີ່ໂອ່ງກີ່ຖັງ ຈັ່ງຄ່ອຍຊິສ່ຳກັບນ້ຳໃນມະຫາສະໝຸດ? ນັ່ງໄຫ້ແຕ່ມື້ນີ້ຮອດມື້ຕາຍ ມັນກໍບໍ່ໄດ້ພໍສາມຈອກ ແມ່ນບໍ່? ມັນບໍ່ໄດ້ນະ. ແຕ່ວ່ານ້ຳຕາທີ່ເຮົາຮ້ອງໄຫ້ມັນຫຼາຍກວ່ານ້ຳໃນມະຫາສະໝຸດທັງອີກ. ແມ່ອອກແອນນີ້ຕ້ອງອົກຫັກມາຈັກຊາດແລ້ວບໍ່ຈັກ. ອົກຫັກແລ້ວໄຫ້ຫາຜູ້ບ່າວນີ້ນະ ນັບບໍ່ຖ້ວນແລ້ວເນາະ. ພະພຸດທະເຈົ້າກໍເລີຍຕັດຕໍ່ໄປວ່າ ພິກຂຸທັງຫຼາຍ, ນ້ຳຕາທີ່ຫຼັ່ງໄຫຼອອກຈາກຕາຂອງພວກທ່ານ ເພາະພົບພໍ້ມະລະນະກຳຂອງມານດາເທົ່ານັ້ນ ຫຼາຍກວ່ານ້ຳໃນມະຫາສະໝຸດທັງຫຼາຍອີກ. ນ້ຳໃນມະຫາສະໝຸດທັງຫຼາຍບໍ່ໄດ້ຫຼາຍເລີຍ. ສະເພາະພວກເຈົ້າໄຫ້ຫາແມ່ຕາຍກ່ອນເຈົ້ານີ້ນະ, ແມ່ເຈົ້າຕາຍແລ້ວເຈົ້າໄຫ້ຫາລາວນີ້ນະ, ນ້ຳຕາເຈົ້າຍັງຫຼາຍກວ່ານ້ຳໃນມະຫາສະໝຸດທັງສີ່ແລ້ວ. ເຮົາຕ້ອງມີແມ່ຈັກເທື່ອ ແລະ ມີແມ່ແລ້ວແມ່ຕາຍກ່ອນເຮົາ ແລະ ແມ່ເປັນຜູ້ທີ່ເຮົາຮັກຫຼາຍ ແລ້ວເຮົາຈັ່ງໄຫ້ຫານີ້. ຄັນແມ່ທີ່ເຮົາບໍ່ຮັກ ເຮົາໄຫ້ຫາບໍ່? ຄົນບໍ່ຮັກແມ່ ເຂົາໄຫ້ຫາແມ່ບໍ່? ບໍ່. ສະແດງວ່າຕ້ອງເປັນແມ່ທີ່ເຂົາຮັກຫຼາຍພ້ອມແມ່ນບໍ່? ສະເພາະວ່າເຈົ້າມີແມ່ ແມ່ເປັນທີ່ຮັກຂອງເຈົ້າ ແລະ ຕາຍກ່ອນເຈົ້າ. ເອົາສະເພາະແບບນີ້ນີ້ນະ ຕ້ອງຈັກຊາດ ຕ້ອງຈັກຄັ້ງ ຕ້ອງມີຈັກຄົນ ຈັ່ງຄ່ອຍທໍ່ນ້ຳໃນມະຫາສະໝຸດທັງສີ່ ຈັ່ງຄ່ອຍຫຼາຍກວ່ານ້ຳໃນມະຫາສະໝຸດທັງສີ່. ມັນນັບບໍ່ໄດ້ແລ້ວແມ່ນບໍ່? ນັບບໍ່ໄດ້. ພິກຂຸທັງຫຼາຍ, ນ້ຳຕາທີ່ຫຼັ່ງໄຫຼອອກຈາກຕາຂອງພວກທ່ານ ເພາະພົບພໍ້ມໍລະນະກຳຂອງບິດາ ກໍເຊັ່ນດຽວກັນ ຫຼາຍກວ່ານ້ຳໃນມະຫາສະໝຸດທັງສີ່. ອັນສະເພາະຜູ້ພໍ່ທີ່ເຈົ້າຮັກ ແລະ ເຈົ້າຕາຍ ເຂົາຕາຍກ່ອນເຈົ້າ ແລະ ເຈົ້າໄຫ້ຫາເຂົານີ້ ນ້ຳຕາເຈົ້າຫຼາຍກວ່ານ້ຳໃນມະຫາສະໝຸດທັງສີ່ແລ້ວ. ເພິ່ນກໍເວົ້າໄປອີກ ເພາະຫຍັງອີກລະ? ເພາະມໍລະນະກຳຂອງອ້າຍຂອງນ້ອງຊາຍ, ເພາະມໍລະນະກຳຂອງເອື້ອຍຂອງນ້ອງສາວ, ເພາະມໍລະນະກຳຂອງລູກຊາຍຂອງລູກສາວ, ເພາະມໍລະນະກຳຂອງຍາດພີ່ນ້ອງ, ເພາະການສູນເສຍໂພຄະສົມບັດ. ມີໂພຄະສົມບັດຂຶ້ນມາແລ້ວ ຮັກຫວງແຫນຫຼາຍ ແລ້ວມັນສູນເສຍໄປນີ້ນະ, ນ້ຳຕາເຈົ້າໄຫ້ຫາຊັບສົມບັດຫຼາຍກວ່ານ້ຳໃນມະຫາສະໝຸດທັງສີ່ແລ້ວ. ອີກຢ່າງໜຶ່ງ, ພວກເຈົ້ານີ້ນະ ຕ້ອງຮ້ອງໄຫ້ນ້ຳຕາໄຫຼອອກຈາກຕາຂອງພວກທ່ານ ເພາະພົບພໍ້ໂລກໄພໄຂ້ເຈັບ. ນ້ຳຕາຂອງພວກເຈົ້າຫຼາຍກວ່ານ້ຳໃນມະຫາສະໝຸດທັງສີ່ໄປແລ້ວ. ສະເພາະເຮົາເປັນໂລກໄພນີ້ນະແມ່ໝອນ ແລະ ເປັນໂລກໄພຈົນເຮົາອົດກັ້ນບໍ່ໄດ້ ຈົນຕ້ອງໄຫ້ອອກມານີ້ນະ, ນ້ຳຕາເຮົາຫຼາຍກວ່ານ້ຳໃນມະຫາສະໝຸດທັງສີ່. ເຮົາຕ້ອງເປັນມະເຮັງຈັກກີ່ລ້ານຮອບແລ້ວແມ່ໝອນ ແລະ ເຮົາຕ້ອງໄຫ້ເພາະມັນນີ້ນະ, ຕ້ອງຖືກຕັດທອນອະໄວຍະວະ ອັນອະໄວຍະວະເຮົາເນົ່າເຮົາເປື່ອຍເປັນຕົ້ນນີ້ນະ, ຈັກເທົ່າໃດຕໍ່ເທົ່າໃດລະ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ພິກຂຸທັງຫຼາຍ, ເພາະເຫດນັ້ນແຫຼະ ພຽງພໍຫຼືຍັງທີ່ຈະເບື່ອໜ່າຍຄາຍກຳໜັດ? ພຽງພໍຫຼືຍັງລະທີ່ຈະຫຼຸດພົ້ນຈາກສັງຂານທັງຫຼາຍເນີ້ຍ? ຍັງບໍ່ຢາກຢຸດ, ຍັງບໍ່ຢາກເຊົາ, ຍັງບໍ່ຢາກພໍບໍ? ທຸກຂະໜາດນີ້ແລ້ວນີ້ນະ ເພິ່ນວ່າ. ຍັງບໍ່ຢາກບໍແມ່ໝອນ? ຍັງບໍ່ຢາກເຊົາບໍ? ສາທຸເດີ ຂໍໃຫ້ຂ້ານ້ອຍເປັນຄົນງາມໆ ເພິ່ນວ່າ ລ່ຳໆລວຍໆ ກະຊິທຸກຍ້ອນຄວາມງາມນັ້ນແຫຼະ. ເຫັນບໍ່ ນາງອຸບົນລະວັນນາ ງາມຫຼາຍນະ ງາມຫຼາຍຈົນຢູ່ບໍ່ໄດ້. ຜູ້ໃດກໍສົ່ງເງິນສານມາຂໍ ສຸດທ້າຍໄດ້ໜີອອກບວດ. ບວດເຂົາກໍຍັງຕາມຢູ່ ຕາມໄປກຸມຊ້ຳ. ຜູ້ໄປກຸມລາວກໍຕົກນະລົກອະເວຈີຊະ ແຜ່ນດິນສູບຊ້ຳ. ເປັນເຫດຢູ່ເດ້ເນາະ. ແມ່ມ່ອນຢາກງາມກໍຢາກທຸກ ແມ່ມ່ອນຢາກລວຍກໍຢາກທຸກ ແມ່ມ່ອນຢາກມີຍົດຖາບັນດາສັກກໍຢາກທຸກ ຢາກມີອີ່ຫຍັງກໍຄືຢາກທຸກ. ແລະບໍ່ແມ່ນແຕ່ແມ່ມ່ອນເດ້ ແມ່ກຳແມ່ຈັນດີຄືກັນໃດ໋. ຜູ້ຖືໄມ້ຢູ່ນີ້ກໍຄືກັນອີກ ຄືກັນ. ມັນຍັງບໍ່ພໍບໍ່ລະ? ໜ້າຈະພໍແລ້ວເນາະ ໜ້າຈະພໍແລ້ວ. ນີ້ ເຮົາເກີດແລະຕາຍ ເກີດແລະຕາຍມາໃນສັງສາລະວັດ ແຕ່ເຮົາບໍ່ພໍ້ພະພຸດທະເຈົ້າດຽວນີ້ ເຮົາບໍ່ພໍ້ຄຳສອນຂອງພະອົງ. ເບິ່ງດູນີ້ ມັນໂຊກຮ້າຍສ່ຳໃດພວກເຮົານີ້ນະ. ແຕ່ວ່າຊາດນີ້ ເບິ່ງແມ ພະພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ ເຈົ້າໄດ້ເກີດເປັນມະນຸດ ສະຕິສະຕັງດີ ບໍ່ໄດ້ເປັນມິດສາທິດຖິ ບໍ່ໄດ້ໂງ່ໄດ້ເຊີະແມ່ນບໍ່? ອິນຊີເຈົ້າສົມບູນ. ເບິ່ງແມ ສັດທາເຈົ້າມີອີກຕອນເນີ້ຍ. ຄັນເຈົ້າຍັງປ່ອຍຄະນະເຫຼົ່ານີ້ໃຫ້ສູນເສຍໄປ ເຈົ້າກໍຈະນອນບຽດສຽດໃນນະລົກນັ້ນ ໂສກເສົ້າຢູ່ໃນນະລົກນັ້ນແຫຼະ. ເພິ່ນກໍເລີຍໃຊ້ຄຳວ່າ ຄະໂນໂວມາອຸປັດຈະຄາ ຄະນະຢ່າລ່ວງເລີຍພວກເຈົ້າໄປເສຍເດີ. ເພິ່ນບໍ່ໄດ້ເຕືອນຜູ້ອື່ນເດ້ ພະອານົງຄານເດ້. ແມ່ນຢູ່ເພິ່ນເວົ້າກັບພະພິກຂຸສະໄໝນັ້ນ 2000 ກວ່າປີກ່ອນ ແຕ່ຄຳນັ້ນມາເຕືອນພວກເຮົາດຽວນີ້ ມາເຕືອນພວກເຮົານີ້ວ່າ ພວກເຈົ້າໄດ້ຄະນະແລ້ວເດີ ໄດ້ຄວາມເປັນມະນຸດ ພະພຸດທະເຈົ້າອຸບັດຂຶ້ນມາໃນໂລກ ອິນຊີພວກເຈົ້າສົມບູນ ພວກເຈົ້າໄດ້ຟັງທຳມະຄຳສອນຂອງພະອົງ ສັດທາຂອງພວກເຈົ້າມີ ພວກເຈົ້າເປັນສຳມາທິດຖິ. ຢ່າປ່ອຍຄະນະເຫຼົ່ານີ້ໃຫ້ສູນເສຍໄປ. ຢ່າຫວງຫຼາຍເດີ ແມ່ອອກປານເດີ ຢ່າຫວງຫຼາຍ ອັນແນວລົມມືສວຍນີ້ນະ ພໍສະຫຼະກໍສະຫຼະເດ້ເນາະ. ມາ ຄະໂນໂວມາອຸປັດຈະຄາ ໃນພະສູດ ທີ່ຄະນະສູດນີ້ເພິ່ນຈະໃຊ້ຄຳວ່າ ມາຄະໂນໂວອຸປັດຈະຄາ ອັນນີ້ໃຊ້ຄະໂນໂວມາອຸປັດຈະຄາ ຈະສະຫຼັບກັນໜ້ອຍໜຶ່ງ ແຕ່ຄວາມໝາຍອັນດຽວກັນ. ຈື່ໄດ້ໄໝ ໝອນ? ເວົ້າເບິ່ງດູ ຄະໂນໂວມາອຸປັດຈະຄາ ໃຫ້ແມ່ໝອນທ່ອງຂຶ້ນໃຈເລີຍ ເຕືອນຕົວເອງຕະຫຼອດວ່າ ຄະໂນໂວມາອຸປັດຈະຄາ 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 ຄະນະດີຂະໜາດນີ້ ຢ່າລ່ວງເລີຍຂ້ອຍໄປເລີຍ. ເຮົາກໍປ່ຽນໂນເປັນເມບາດນີ້ ເນາະ ຄະນະຢ່າລ່ວງເລີຍຂ້ອຍໄປເລີຍ ເຕືອນຕົວເອງ ເຕືອນຕົວເອງເນາະ. ເພາະເຫດໃດລະ? ຄະນາຕີຕາ ຜູ້ມີຄະນະອັນລ່ວງເລີຍແລ້ວ ຫິໂສຈະຕິ ເປັນຄວາມຈິງວ່າເຂົາຍ່ອມເສົ້າໂສກ. ເສົ້າໂສກແບບໃດລະ? ນິລະຍັມຫິສະມະປິຕາ ບຽດສຽດຢູ່ໃນນະລົກຫັ້ນ ຈັກຖືກຂວານສັບ ຖືກຜ່າຖາກ ຖືກແຊ່ນ້ຳກົດ ຖືກໄຟເຜົາລົນ ຖືກລາວແທງ ຖືກລາກໄປຕາມແຜ່ນເຫຼັກຮ້ອນໆຫັ້ນນະ. ໂອ້ຍ ທຸກທໍລະມານຫຼາຍ ແມ່ອອກປານ. ພະພຸດທະເຈົ້າບອກວ່າໃນນະລົກອະເວຈີນີ້ນະ ຢຽບຕີນລົງປຶບ ຄວາມຮ້ອນຂອງແຜ່ນເຫຼັກຢູ່ພື້ນນະລົກອະເວຈີໄໝ້ ໄໝ້ຈາກໜັງເຂົ້າໄປເຖິງຊີ້ນ ເຖິງເອັນ ເຖິງກະດູກ ໄໝ້ກະດູກຄວັນຕະຫຼົບຂຶ້ນ. ສັດນະລົກຍົກຂາຂ້າງນີ້ຂຶ້ນ ຢຽບຂາຂ້າງນັ້ນລົງ ໄໝ້ຂ້າງນັ້ນອີກ ຍົກຂ້າງນັ້ນຂຶ້ນ ເອົາຂ້າງນີ້ລົງ ໄໝ້ອີກ ແຕ່ຍົກຂຶ້ນມັນກໍຫາຍປົກກະຕິ ຢຽບລົງໄໝ້ອີກ ຍົກຂຶ້ນຫາຍເປັນປົກກະຕິ ຢຽບລົງໄໝ້ອີກ ມັນຈະບໍ່ຕາຍຈົນກວ່າກຳຊົ່ວຈະສິ້ນສຸດ. ເຮັດຊົ່ວມາຫຼາຍຫຼືຍັງລະພວກເຮົາອະ? ຫຼາຍໂພດແລ້ວນະ ແລ້ວບໍ່ແມ່ນແຕ່ຊາດນີ້ອະ ມັນເຮັດມາຫຼາຍຊາດແລ້ວ ມັນສັ່ງສົມ ມັນລໍຖ້າຫຼິ້ນງານເຮົາຢູ່ຕອນນີ້. ເພິ່ນກໍເລີຍເຕືອນວ່າ ມາ ຄະໂນໂວມາອຸປັດຈະຄາ ຄະນະຢ່າລ່ວງເລີຍພວກເຮົາໄປເດີ ຢ່າລ່ວງເລີຍພວກເຮົາໄປ. ເຕືອນຕົວເອງເດີ ເຕືອນຕົວເອງເນາະ. ຄັນຊັ້ນເຮົາກໍຕ້ອງກັບມາຫຍັງນີ້? ມາຄຸ້ມຄອງຕົນເອງ ເໝືອນກັບຫຍັງ? ເໝືອນກັບຊົນທັງຫຼາຍຄຸ້ມຄອງປັດຈັນຕະນະຄອນ. ຄຸ້ມຄອງຕາ, ຄຸ້ມຄອງຫູ, ດັງ, ລີ້ນ, ກາຍ, ໃຈ. ມັນຢູ່ໃສອັນພວກເນີ້ຍ? ມັນຢູ່ໃສ? ມັນຢູ່ນີ້ອະ ມັນຢູ່ນີ້ ມັນບໍ່ໄດ້ຢູ່ບ່ອນອື່ນນະ. ຕອນໄປຕະຫຼາດມັນກໍໄປນຳໝົດດຽວນີ້ ແມ່ນບໍ່? ໄປຊື້ເຄື່ອງຊື້ຂອງມັນກໍໄປນຳ ໄປເຂົ້າຫ້ອງນ້ຳມັນຍັງໄປນຳນະ ໄອ້ພວກນີ້ເນີ້ຍ. ສະແດງວ່າຕ້ອງດູແລມັນຢູ່ໃສລະບາດນີ້? ຢູ່ທຸກບ່ອນ ແມ່ນບໍ່? ແຕ່ວ່າພວກນີ້ບໍ່ຕ້ອງຈັບປືນໄປດູແລມັນ ໄປຄຸ້ມຄອງມັນ, ບໍ່ຕ້ອງຈັບດາບໄປຄຸ້ມຄອງມັນ, ບໍ່ຕ້ອງມີອາວຸດນິວເຄລຍໄປຄຸ້ມຄອງມັນ. ໄອ້ຕາ ຫູ ດັງ ລີ້ນ ກາຍ ໃຈນີ້ນະ ຕ້ອງໃຊ້ອາວຸດທີ່ເອີ້ນວ່າສະຕິສຳປະຊັນຍະ. ສະຕິສຳປະຊັນຍະນີ້ນະ ເປັນອາວຸດຊັ້ນຍອດໃນການຮັກສານະຄອນ ຄືອາຍະຕະນະພາຍໃນຂອງເຮົາ. ຕ້ອງມີສະຕິສຳປະຊັນຍະໃຫ້ມັນເກີດຂຶ້ນເລື້ອຍໆ ເກີດຂຶ້ນເລື້ອຍໆ ຮູ້ໂຕ ຮູ້ໂຕຢູ່ເລື້ອຍໆ ຮູ້ເຫດຮູ້ຜົນຢູ່ເລື້ອຍໆ. ເຮັດຈັ່ງໃດອາຈານ ມັນຈັ່ງຊິມີເລື້ອຍໆ? ເກີດມາປຶບກິນເຂົ້າເປັນເລີຍບໍ? ແມ່ອອກວັນນີ້ ຕ້ອງຮຽນກິນເທົ່າໃດຕໍ່ເທົ່າໃດ ແມ່ນບໍ່? ຮຽນແລ້ວຮຽນອີກ ກິນແລ້ວກິນອີກ ແມ່ຕ້ອງຍັດເຂົ້າປາກຫັ້ນ ອັນນີ້ຄວນກິນລູກ ອັນນັ້ນບໍ່ຄວນກິນ ອັນນີ້ຮ້ອນ ອັນນີ້ເຜັດ ອັນນີ້ຂົມ ບໍ່ຄວນກິນ ອັນນີ້ຫວານ ອັນນີ້ແຊບ ຄວນກິນ ຄວນກິນແຕ່ສ່ຳນີ້ ບໍ່ຄວນກິນຫຼາຍ. ບາງເທື່ອກໍຕ້ອງປ້ອນ ບາງເທື່ອຕ້ອງມາມໃຫ້. ຮູ້ຈັກມາມບໍ່? ຮູ້ບໍ່ແມ່ໝອນ? ແມ່ໝອນບໍ່ຮູ້ມາມ. ແລ້ວໄອ້ນີ້ຮູ້ມາມບໍ່? ເປັນໃດມາມ? ບໍ່ແມ່ນ. ໂອ້ຍ ເຖົ້າແລ້ວບໍ່ຮູ້ພວກເຮົານີ້. ຫຍ້ຳ ຫຍ້ຳແລ້ວກໍໄປໃສ່ຕອງມົກຫັ້ນນະ ເອີ້ນວ່າມາມໃຫ້ກິນນະ. ໃຫ້ລູກກິນເປັນເມັດເລີຍ ມັນກິນບໍ່ໄດ້ ຕ້ອງຫຍ້ຳມາມ. ມາມແລ້ວຈັ່ງຄ່ອຍເອົາໄປມົກໃຫ້ມັນສຸກພ້ອມ ຈັ່ງຄ່ອຍ. ບາງເທື່ອໜຶ້ງເຂົ້າໜຽວມາແລ້ວມັນກິນບໍ່ໄດ້ ລູກນ້ອຍໃຫ້ຮຽນກິນນະ ແມ່ນບໍ່? ຍັງບໍ່ຄານຊ້ຳ ຢາກໃຫ້ຮຽນກິນເຂົ້າ ເອົາເຂົ້າໜຽວມາຫຍ້ຳໃຫ້ມັນແຫຼກໆ ແລ້ວໄປມົກ ໃຫ້ມັນຫວານນິດໜຶ່ງກໍໄປແຈະໃສ່ປາກລູກເທື່ອລະໜ້ອຍ. ກິນແມ່ລູກ ມັນເອົາລີ້ນມັນບ້ວນອອກ ນິ້ວມືຍັດເຂົ້າ. ບາດໃຫຍ່ມາເດ ກິນເກັ່ງຫຼາຍ ເພິ່ນວ່າ. ຕອນຍັງນ້ອຍນະ ໂອ້ຍ ກິນແມ່ລູກ ກິນແມ່ລູກ ເພິ່ນວ່າ ອັນນີ້ແຊບໄດ໋. ບາດໃຫຍ່ມາ ຈະແມ່ນກິນແຮງກິນຮ້າຍ ເພິ່ນວ່າ ແມ່ນບໍ່? ນີ້ ການກິນກໍຍັງຕ້ອງຝຶກ ການມີສະຕິມັນກໍເລີຍຕ້ອງຝຶກຄືກັນ ການມີສຳປະຊັນຍະມັນກໍເລີຍຕ້ອງຝຶກ ແລະຕ້ອງຝຶກຢູ່ຕະຫຼອດເລີຍ ເພິ່ນນີ້ຖິ້ມບໍ່ໄດ້ເລີຍ. ຕ້ອງຝຶກຢູ່ເລື້ອຍໆ ຝຶກຢູ່ເລື້ອຍໆ ເຮັດຢູ່ເລື້ອຍໆ. ໄອ້ການເຮັດຢູ່ເລື້ອຍໆ ເລີຍເອີ້ນວ່າການຝຶກເນາະ. ສະນັ້ນພວກເຮົາກໍເລີຍຕ້ອງມາຝຶກຮັກສາຕົວເອງເດ້. ຄົນອື່ນຮັກສາເຮົາບໍ່ໄດ້ເດີ ແມ່ອອກປານເດີ. ເຮົາຕ້ອງຮັກສາໃຫ້ຕົວເອງ. ຄັນຄົນອື່ນຮັກສາເຮົາໄດ້ ພະພຸດທະເຈົ້າເພິ່ນຮັກສາໃຫ້ເຮົາແລ້ວ. ເພິ່ນຢາກໃຫ້ເຮົາພົ້ນທຸກຄືອີ່ຫຍັງນີ້ນະ. ຮັກເຮົາແຮງກວ່າຫຍັງ ພໍ່ແມ່ເຮົາແທ້ໆ ເຮົາຮັກພຸ້ນນະ ພະພຸດທະເຈົ້ານີ້ນະ ຮັກເຮົາແຮງກວ່າພໍ່ແມ່ເຮົາຮັກເຮົາພຸ້ນນະ. ໄອ້ຄວາມຢາກໃຫ້ເຮົາພົ້ນທຸກນີ້ນະ. ພະເຈົ້າສຸດໂທທະນະນີ້ຮັກພະພຸດທະເຈົ້າບໍ່? ແຕ່ຢາກໃຫ້ພົ້ນທຸກ ຫຼືຢາກໃຫ້ເປັນພະເຈົ້າຈັກກະພັດ? ນີ້ຢາກໃຫ້ທຸກຄືເກົ່າຢູ່ນະນີ້ນະ. ແຕ່ພະພຸດທະເຈົ້ານີ້ບໍ່ຢາກໃຫ້ເປັນອີ່ຫຍັງເລີຍ ຢາກໃຫ້ພົ້ນທຸກ. ເບິ່ງດູຄວາມເພິ່ນຮັກເຮົາ. ບໍ່ເປັນຫຍັງ ຂ້ອຍຊິຍອມຕົກນະລົກແທນເຈົ້າ ສີ່ອະສົງໄຂຍິ່ງດ້ວຍແສນກັບ. ບໍ່ເປັນຫຍັງ ຂ້ອຍຊິຍອມໃຫ້ຖືກຂວານສັບລົງກາງຫຼັງຂ້ອຍນີ້ ສີ່ອະສົງໄຂຍິ່ງດ້ວຍແສນກັບ. ບໍ່ເປັນຫຍັງເດີ ຂ້ອຍຊິຍອມໃຫ້ຖືກໄຟກອງບັກໃຫຍ່ນີ້ເຜົາຜານຂ້ອຍ ສີ່ອະສົງໄຂຍິ່ງດ້ວຍແສນກັບ. ຂໍໃຫ້ພວກເຈົ້າພົ້ນທຸກ. ຂ້ອຍປະສົງດຽວເທົ່ານັ້ນ ຄືຢາກໃຫ້ພວກເຈົ້າພົ້ນທຸກ. ຄົນແບບນີ້ ພະພຸດທະເຈົ້າ ເພິ່ນກໍຍັງບອກແຄ່ວ່າ ອັກຂາຕາໂຣ ຕະຖາຄະຕາ ຕຸມເຫຫິ ກິດຈັງ ອາຕັບປັງ. ຕະຖາຄົດເປັນພຽງຜູ້ບອກເດີ. ສ່ວນຄວາມພຽນໃນການມີສະຕິສຳປະຊັນຍະເຜົາຜານກິເລດ ເປັນເລື່ອງຂອງພວກເຈົ້າໄດ໋. ຂ້ອຍໄດ້ແຄ່ບອກໄດ໋. ສຸດທ້າຍເປັນຈັ່ງໃດ? ເຫຼືອແຕ່ຂີ້ຫີນຈີ່ ພະພຸດທະເຈົ້າບໍ່ມີຢູ່ໃນໂລກແລ້ວ. ນີ້ ເຫຼືອແຕ່ດິນຈີ່ເປັນກອງໂພນຢູ່ນີ້. ຫຍ້າກໍປົກຄຸມ ແທບຈະບໍ່ມີຄ່າອີ່ຫຍັງເລີຍແຫຼະ ແມ່ນບໍ່ ແມ່ນບໍ່? ເບິ່ງດູນີ້ ສັ່ງສົມບາລະມີເພື່ອໝູ່ເອົາແທ້ເອົາວ່າ ສຸດທ້າຍສ່ຳນີ້ແຫຼະ ພະສຳມາສຳພຸດທະເຈົ້າ. ເຖິງປານນັ້ນພວກເຮົາກໍຍັງບໍ່ເຄົາລົບເພິ່ນຢູ່ເນາະ ແມ່ນບໍ່ເນາະ ບາງເທື່ອເນາະ ບໍ່ເຄົາລົບໃນໂຕເພິ່ນ ບໍ່ເຄົາລົບໃນທຳມະຄຳສອນຂອງເພິ່ນ ບໍ່ເຄົາລົບໃນພະເຈົ້າພະສົງອັນເປັນສາວົກຂອງເພິ່ນອີກຢູ່ຫຼາຍໆເທື່ອນີ້ນະ ມັນເປັນແບບນີ້ ເພິ່ນສອນດີເອົາແທ້ເອົາວ່າ ກໍບໍ່ຍອມເອົາມາປະພຶດປະຕິບັດຕາມ. ຄັນເປັນລູກກໍແມ່ນອະກະຕັນຍູທີ່ສຸດເນາະ. ສະແດງວ່າເຮົາກໍເປັນສາວົກອະກະຕັນຍູເດ້ນີ້ ບໍ່ຄິດຮອດພະພຸດທະເຈົ້າຈັກເທື່ອເລີຍນີ້. ແຕ່ລະມື້ແຕ່ລະມື້ລະຄິດແຕ່ເລື່ອງອື່ນນີ້ ບໍ່ຄິດຮອດພະພຸດທະເຈົ້າເລີຍນີ້ ບໍ່ພະຍາຍາມມີສະຕິສຳປະຊັນຍະເລີຍເນາະ. ພິກຂຸທັງຫຼາຍຟັງທຳຈົບລົງ ກໍບັນລຸເປັນພະອະລິຍະເຈົ້າ ບັນລຸເປັນອະລະຫັນກັນໝົດ. ພວກເຮົາເດ ຟັງຄາຖານີ້ຈົບລົງແລ້ວເປັນຈັ່ງໃດ? ສ່ຳເກົ່າເນາະ ແມ່ອອກຄວນ ກັບໄປກໍຍັງຊິສ່ຳເກົ່ານີ້ແຫຼະ. ແຕ່ວ່າເພິ່ນຟັງແລ້ວເພິ່ນບັນລຸໄປລຽບຮ້ອຍ. ເອ ເພິ່ນເຮັດແນວໃດເກາະອັນນັ້ນ? ເພິ່ນເຮັດແນວໃດເພິ່ນ? ໂອ້ ເພິ່ນສັ່ງສົມຄືເຮົານີ້ແຫຼະ. ຟັງຢູ່ແບບນີ້ແຫຼະ ບໍ່ເຂົ້າໃຈກໍຟັງຕື່ມ ລືມແລ້ວກໍຟັງຕື່ມ ຟັງຊ້ຳ ຟັງຢ້ຳ ພິນິດພິຈາລະນາເອົາໄປປະພຶດປະຕິບັດຕາມ ຢູ່ແບບນີ້ແຫຼະ ເຮັດແບບນີ້ຕະຫຼອດເລີຍ. ເພິ່ນຈັ່ງຄ່ອຍມາພົບສຸດທ້າຍ ໄດ້ຟັງໜ້ອຍໜຶ່ງ ບັນລຸເປັນພະອະລະຫັນຕະເນາະ. ວ່າຊິຫຍິບຍົກມາສັ້ນໆ ຍາວເຕີບແລ້ວນີ້ເນາະ ກໍຈະເປີດໂອກາດໃຫ້ຍາດໂຍມໄດ້ມີໂອກາດສົນທະນາເດ້ ເພາະວ່າມື້ນີ້ເຮົາຢູ່ເນປານມື້ສຸດທ້າຍແລ້ວ ຢູ່ຕໍ່ໜ້າພະບໍລົມມະທາດເຈດີ ບັນຈຸພະບໍລົມສາລີລິກະທາດຂອງພະພຸດທະເຈົ້ານີ້ ກໍຈະໄດ້ສົນທະນາທຳກັນນ້ອມເປັນພຸດທະບູຊາເນາະ. ຖ້າຜູ້ໃດມີຫຍັງກໍຖາມໄດ້. ໂດຍ ຮັລໂຫຼ ໂດຍຂໍນ້ອມກາບນະມັດສະການ ຂໍນ້ອມກາບພະເຖລານຸເຖລະທຸກຮູບທຸກອົງ ຂໍອະນຸໂມທະນານຳຍາດຕິທຳທຸກໆທ່ານ. ຂໍໂອກາດຖາມພະອາຈານ ທີ່ອາຈານສະແດງທຳມາກໍແຈ່ມແຈ້ງເນາະ ຂ້ານ້ອຍກໍມີຂໍ້ສົງໄສທີ່ກ່ຽວກັບວ່າ ຜູ້ທີ່ບໍ່ສາມາດບັນລຸທຳໄດ້ນີ້ ອາຈານກ່າວມາມີແປດຢ່າງ. ໃນນັ້ນນີ້ມີພະພຸດທະເຈົ້າອຸບັດຂຶ້ນນີ້ ມີເຈັດຂໍ້ທີ່ວ່າອຸບັດແລ້ວບໍ່ສາມາດບັນລຸໄດ້ ແລ້ວຂໍ້ທີແປດນີ້ແມ່ນບໍ່ໄດ້ອຸບັດຂຶ້ນ. ສະນັ້ນ ຢູ່ໃນຂໍ້ທີ່ໃນຫັ້ນມີອະບາຍສາມ ມີອະສັນນີໜຶ່ງ ແລ້ວກະອັນເທບພະເຈົ້າອາຍຸຍືນເນາະ ຄືອາກາສາຈົນຮອດເນວະສັນຍາ ແລະ ຍັງຂ້ານ້ອຍຕອນຮຽນອະພິທຳເນາະ ອາຈານທີ່ວ່າ ຜູ້ມີທະວີເຫດ ເກີດດ້ວຍທະວີເຫດ ປະຕິສົນທິດ້ວຍທະວີເຫດກັບຕິເຫດເນາະ ຄືທະວີເຫດນີ້ກັບບໍ່ບັນລຸທຳ ແຕ່ຕິເຫດນີ້ຄືອັນນັ້ນ ຍັງບໍ່ເຫັນວ່າກ່າວຢູ່ໃນວ່າມີບັນລຸທຳ. ຂໍພະອາຈານອະທິບາຍ ແຕ່ວ່າທະວີເຫດນີ້ບໍ່ສາມາດບັນລຸໄດ້ ພະພຸດທະເຈົ້າຄືບໍ່ກ່າວຕົງນີ້. ຂໍສາທຸ. ເປັນຫຍັງເພິ່ນຄືບໍ່ເວົ້າໄວ້? ຮະ ພະຄຸນຕາອົງ ຕາອົງຍິ້ມເລີຍ. ຄວາມຈິງແລ້ວນີ້ນະ ໃນແຕ່ລະສູດເພິ່ນເວົ້າບໍ່ຄືກັນ. ເພິ່ນຢາກເວົ້າໄປໃດກໍໄດ້ ພະພຸດທະເຈົ້າເວົ້າໃຫ້ຜູ້ຟັງໃນຂະນະນັ້ນເຂົ້າໃຈເພິ່ນ. ເຮົາຕ້ອງເຂົ້າໃຈພະພຸດທະເຈົ້າແບບນີ້ກ່ອນເນາະ ເພາະເພິ່ນຈະນຳທຳມະເຂົ້າໄປຫາໃຜ ເພິ່ນຈະເອົາອະທິພົມມະຈັນຂອງບຸກຄົນນັ້ນເຂົ້າໄປຫາບຸກຄົນນັ້ນ. ແຕ່ຄວາມຈິງແລ້ວມັນກໍລວມຢູ່ຫັ້ນແຫຼະ ລວມຢູ່ໃນພວກບ້າໃບ້ບວດນອກ ໂງ່ໂງ່ເຊີະພວກນັ້ນຢູ່ແລ້ວ ຕ່າງແຕ່ວ່າບໍ່ໄດ້ຍົກມາເປັນ ບອກວ່າອະເຫດເດີ ທະວີເຫດເດີ ຊື່ໆ. ຢູ່ໃນບຸກຄົນສີ່ປະເພດ ທີ່ພະພຸດທະເຈົ້າຕັດໄວ້ເນາະ ຄົນສີ່ປະເພດ ອຸຄະຕິຕັນຍູ ວິປະຈິຕັນຍູ ເນຍຍະ ແລະ ປະທະປະລະມະ. ຂະໜາດເປັນຄົນສົມບູນແລ້ວໄດ໋ນີ້ເດ້ ປະທະປະລະມະກໍຍັງບໍ່ມີໂອກາດຢູ່ ແມ້ແຕ່ເປັນປະທະປະລະມະແທ້ໆ ກໍຄືທະວີເຫດກັບອະເຫດ ນີ້ເອີ້ນວ່າປະທະປະລະມະ. ແລະ ໂດຍທີ່ສຸດແມ້ແຕ່ຜູ້ທີ່ເປັນຕິເຫດນັ້ນແຫຼະ ແຕ່ບໍ່ໄດ້ມີອະທິການ ບໍ່ໄດ້ມີກຸສົນອັນສັ່ງສົມມາ ກໍໝົດໂອກາດບັນລຸຄືກັນນະ. ເປັນຕິເຫດແລ້ວໃດ໋ ແຕ່ດັນເປັນປະເພດທີ່ສັ່ງສົມບຸນມາບໍ່ພໍ ກໍບໍ່ມີໂອກາດບັນລຸຄືກັນ. ເປັນຫຍັງເນາະ? ຖ້າທ່ານເປັນອັນເພິ່ນລວມຢູ່ຫັ້ນແລ້ວ ຕ່າງແຕ່ວ່າບໍ່ໄດ້ຊີ້ໃຫ້ເຫັນໂດຍພິເສດຊື່ໆ. ເຂົ້າໃຈເນາະ? ສາທຸ ຂໍໂອກາດ ອັນທີ່ພະອາຈານ ເວລາພະພຸດທະເຈົ້າເພິ່ນໃຫ້ໂອວາດທຳມະແກ່ພະສົງ ເພິ່ນບັນລຸທຳທີ່ວ່າຫຼາຍຫັ້ນນະ ຄືໃນຖານທີ່ນີ້ຄືກັນ. ຕອນນັ້ນແມ່ນວ່າເພິ່ນມີອິນຊີ ຫຼືວ່າເພິ່ນສັ່ງສົມບາລະມີມາຫຼາຍ ເພິ່ນພິຈາລະນາແນວໃດຕອນເພິ່ນຟັງຫັ້ນ? ເພິ່ນພິຈາລະນາແບບເພິ່ນ ເຖິງວ່າຈະບໍ່ໄດ້ສັ່ງສົມທໍ່ເພິ່ນກໍຕາມ. ໂອ້ ອັນນີ້ຕອບຍາກແທ້ໆນີ້. ເພິ່ນພິຈາລະນາແນວໃດເນາະ ຈັ່ງຄ່ອຍບັນລຸໄດ້ຂະໜາດນັ້ນ? ຕອນທີ່ເພິ່ນຟັງ ເພິ່ນເຂົ້າໃຈບັດ ເຂົ້າໃຈໃນເນື້ອຄວາມບັດ ເມື່ອເຂົ້າໃຈເນື້ອຄວາມແລ້ວຈິດໃຈມັນສະຫງົບລົງແມ່ນບໍ່? ແລ້ວເອົາມາພິຈາລະນາເຫັນຄວາມບໍ່ທ່ຽງຄືເກົ່າ ໄຕລັກຕ້ອງເກີດຂຶ້ນ. ແຕ່ຕອນຟັງຫັ້ນນະເຂົ້າໃຈກ່ອນເດ້ ເຂົ້າໃຈແລ້ວແຈ່ມແຈ້ງ ແຕ່ຕາບໃດກໍຕາມຍັງບໍ່ຍົກຂຶ້ນສູ່ໄຕລັກ ກໍຍັງບໍ່ມີໂອກາດບັນລຸອີ່ຫຍັງ. ຖ້າເຮົາ ເວລາເຮົາເຫັນອີ່ຫຍັງກໍຕາມ ກໍຕ້ອງໃຫ້ເຫັນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ. ເຫັນບໍ່ ພະປັດເຈກະພຸດທະເຈົ້າ ຫຼຽວເຫັນໃບໄມ້ຫຼົ່ນ ບັນລຸປັດເຈກະໂພທິຍານ. ແມ່ນແນວໃດຄືວ່າບັນລຸໄດ້? ເຫັນຄວາມບໍ່ທ່ຽງ. ເອົ້າ ໃບໄມ້ນີ້ເນາະ ຂະໜາດມັນຢູ່ຕົ້ນເນາະ ມັນກໍຍັງອອກມາເນາະ. ເຫັນຄວາມບໍ່ທ່ຽງຂອງໃບໄມ້ນະ ບັນລຸເປັນພະປັດເຈກະພຸດທະເຈົ້າ. ເບິ່ງດູຫັ້ນນະ ກໍຖືຕ້ອງໃສ່ໃຈຄວາມບໍ່ທ່ຽງຄືເກົ່າ. ອັນນີ້ບໍ່ໄດ້ຟັງໃຜເດ້. ເພາະຫຍັງ? ເພາະເພິ່ນປາດຖະໜາຕັດສະຮູ້ເອງ ແມ່ນບໍ່? ແຕ່ພວກເຮົານີ້ບໍ່ແມ່ນແນວນັ້ນເດ້. ພວກເຮົານີ້ປາດຖະໜາເປັນສາວົກ ບໍ່ໄດ້ບັນລຸຕາມ. ເຮົາກໍເລີຍຟັງ ແຕ່ຟັງແລ້ວເຂົ້າໃຈ ໃຫ້ເຂົ້າໃຈເນື້ອຄວາມຂອງສິ່ງທີ່ເພິ່ນນຳມາເວົ້າກັນ. ເມື່ອເຂົ້າໃຈເນື້ອຄວາມແລ້ວກໍຕ້ອງຍົກຂຶ້ນສູ່ໄຕລັກ. ຄືຄົນຈະເລີນຊານຄືກັນເດ້. ຈະເລີນຈົນໄດ້ຊານແລ້ວ ຕາບໃດກໍຕາມເຈົ້າຍັງບໍ່ອອກຈາກຊານມາພິຈາລະນາສັງຂານທັງໝົດໂດຍຄວາມບໍ່ທ່ຽງຢູ່ ໂດຍສະເພາະອົງຊານ. ເພາະຕອນນັ້ນເຈົ້າເຂົ້າຊານ ເຈົ້າຕ້ອງຊ່ຳຊອງໃນອົງຊານ. ເປັນຫຍັງຈຶ່ງຕ້ອງເອົາອົງຊານມາພິຈາລະນາ? ເພາະເຈົ້າຊ່ຳຊອງໃນອົງຊານ ກໍເລີຍຕ້ອງເອົາວິຕົກ ວິຈານ ປີຕິ ສຸກ ເອກະຄະຕານັ້ນແຫຼະມາພິຈາລະນາ. ໂອ້ ບໍ່ທ່ຽງ ເປັນທຸກ ເປັນອະນັດຕາ. ເຮັດຈັ່ງໃດມັນຈັ່ງຮູ້ວ່າມັນເປັນຂອງບໍ່ທ່ຽງ ເປັນທຸກ ເປັນອະນັດຕາ? ກໍຕ້ອງຮູ້ວ່າ ໂອ້ ມັນເປັນນາມະທຳ. ອັນນີ້ເປັນຮູບປະທຳ ອັນນີ້ເປັນນາມະທຳ ເຫັນບໍ່? ເມື່ອເຂົ້າໃຈວ່າສິ່ງນີ້ເປັນຮູບເປັນນາມແລ້ວ ມັນບໍ່ແມ່ນເຮົາ ບໍ່ແມ່ນເຂົາອີ່ຫຍັງແລ້ວ. ບໍ່ທ່ຽງ ເປັນທຸກ ເປັນອະນັດຕາ. ຈິດມັນກໍຫຼຸດອອກມາແລ້ວ. ໄອ້ການທີ່ຈິດມັນຖອຍອອກມານັ້ນແຫຼະ ເອີ້ນວ່າບັນລຸທຳ. ເຂົ້າໃຈເນາະ? ແຕ່ວ່າບໍ່ແມ່ນແຄ່ຖອຍເດ້ ນິບພານປາກົດ ເຮົາກໍເລີຍເອີ້ນວ່າຈິດຖອຍ. ເບື້ອງຕົ້ນມັນເລີ່ມເບື່ອໜ່າຍ ນິບພິທາຍານມັນເກີດຂຶ້ນກ່ອນ. ເມື່ອເບື່ອໜ່າຍເປັນຕົ້ນແລ້ວ ມັນຈຶ່ງຄ່ອຍເປັນປັດໄຈແກ່ມັກຂະຍານເກີດຂຶ້ນໃນພາຍຫຼັງ. ເຮັດຈັ່ງໃດເຮົາຈັ່ງຊິເບື່ອໜ່າຍ? ມັນກໍຕ້ອງເຫັນຄວາມບໍ່ທ່ຽງເປັນທຸກຂອງມັນກ່ອນ ແມ່ນບໍ່? ບາງຄົນເຫັນແຄ່ຄວາມບໍ່ທ່ຽງ, ບາງຄົນເຫັນເປັນທຸກ, ບາງຄົນເຫັນຄວາມເປັນອະນັດຕາ, ຢ່າງໃດຢ່າງໜຶ່ງກໍໄດ້ ກໍເປັນປັດໄຈແກ່ຄວາມພົ້ນທຸກທັງໝົດ. ເພິ່ນພິຈາລະນາແບບນັ້ນເລີຍ. ແຕ່ຕອນຟັງຕ້ອງຍັງຟັງ ແລະ ຄິດຕາມພະພຸດທະເຈົ້າເວົ້າກັນ, ເຂົ້າໃຈແຈ່ມແຈ້ງແລ້ວ ຈັ່ງຄ່ອຍເຫັນທຸກສິ່ງທຸກຢ່າງດ້ວຍຄວາມບໍ່ທ່ຽງ. ແມ່ນບໍ່? ແຕ່ວ່າມັນໄວຫັ້ນນະ, ມັນໄວ ໄວ ອັນຈິດໃຈຂອງພວກເຮົາຫັ້ນນະ, ດີດນິ້ວມືດຽວຍັງແສນໂກດຂະນະເລີຍ, ມັນໄວ. ການບັນລຸທຳກໍເລີຍບໍ່ຕ້ອງດົນອີ່ຫຍັງຫັ້ນນະ, ພິຈາລະນາເຫັນປຶບ ເຂົາສັ່ງສົມມາດົນແລ້ວ ກໍຍັງພິຈາລະນາເຫັນປຶບ ດ້ວຍຄວາມບໍ່ທ່ຽງໜ້ອຍດຽວ ໃຈມັນກໍເຂົ້າລັອກໂລດ. ບັນລຸໂລດຊີ້ນະ. ແຕ່ຕອນນີ້ມັນເຂົ້າລັອກໃດກໍບໍ່ຈັກ ຕອນນີ້ເຂົ້າລັອກເອີເລີບໍ່ຈັກເນາະ. ພໍເຂົ້າໃຈເນາະ ພໍສຳຄັນເນາະ. ານ ພະອາຈານ ຖ້າເຮົາຢາກບັນລຸເປັນໂສດາບັນ ເຮົາຕ້ອງປາດຖະໜາແມ່ນບໍ່? ໄອ້ຄຳວ່າປາດຖະໜານີ້ຄືອີ່ຫຍັງ? ກໍຖາມແມ່ໝອນກ່ອນ. ປາດຖະໜາແບບທີ່ວ່າ ຂໍໃຫ້ຂ້ານ້ອຍບັນລຸເປັນໂສດາບັນ. ມັນບໍ່ມີວ່າຢູ່ຊື່ໆແລ້ວເປັນ ມັນບໍ່ມີ. ແມ່ໝອນເຮັດບຸນມາຫຼາຍປານໃດກໍຕາມ ແຕ່ຄັນບໍ່ມີການປາດຖະໜາອອກຈາກທຸກ ມັນບໍ່ພົ້ນທຸກ. ໄອ້ຄວາມປາດຖະໜາ ຄວາມຢາກ ແມ່ໝອນ ໂອ້ຍ ເບື່ອເດ້ ໜ່າຍເດ້ ຢາກພົ້ນໄປຈາກທຸກຊະເດ້. ອັນນັ້ນແຫຼະກໍຄືການປາດຖະໜາໃຫ້ພົ້ນທຸກ. ສະນັ້ນເນາະ ອາດຕະມາເລີຍມັກເວົ້າເລື້ອຍໆວ່າ ບຸນມີຢູ່ສອງປະເພດ ບຸນທີ່ເປັນປາລະມີກັບບຸນທີ່ບໍ່ເປັນປາລະມີ. ບຸນໃດລະເປັນປາລະມີ? ບຸນໃດກໍຕາມເຮັດແລ້ວນ້ອມໄປເພື່ອຄວາມພົ້ນທຸກ ນ້ອມໄປເພື່ອມັກຜົນນິບພານ ບຸນນັ້ນເອີ້ນວ່າປາລະມີ. ບຸນໃດກໍຕາມທີ່ສັກແຕ່ວ່າເຮັດ ແລະ ປາດຖະໜາແຕ່ຄວາມສຸກອັນເປັນໄປໃນໂລກ ຫຼື ບໍ່ມີປາດຖະໜາເລີຍ ບຸນນັ້ນເອີ້ນວ່າບຸນລ້າໆ ບໍ່ເອີ້ນວ່າບາລະມີ. ເພາະບາລະມີແປວ່າສັ່ງສົມ ສັ່ງສົມຫຍັງລະ? ສັ່ງສົມເພື່ອອອກຈາກທຸກ. ອາດຕະມາກໍເລີຍຍົກເລື່ອງພະພຸດທະເຈົ້າໃຫ້ຟັງວ່າ ເຮົາຮູ້ກັນດີວ່າພະພຸດທະເຈົ້າສັ່ງສົມບາລະມີມາສີ່ອະສົງໄຂຍິ່ງດ້ວຍແສນກັບ ແມ່ນບໍ່? ແລະ ຖາມວ່າກ່ອນໜ້ານັ້ນເພິ່ນບໍ່ໄດ້ເຮັດບຸນເລີຍຫວາ? ເມື່ອເກີດມາຈົນນ້ຳຕາຫຼາຍກວ່ານ້ຳໃນມະຫາສະໝຸດເລີຍ ເພິ່ນບໍ່ເຄີຍລ້ຽງພໍ່ລ້ຽງແມ່ເລີຍບໍ? ເພິ່ນບໍ່ເຄີຍກາບໄຫວ້ສະມະນະພາມເລີຍບໍ? ເພິ່ນບໍ່ເຄີຍແບ່ງປັນໃຫ້ທານເລີຍບໍ? ເຄີຍເບິດ. ແຕ່ເພິ່ນບໍ່ໄດ້ປາດຖະໜາໃຫ້ບັນລຸເຖິງສຳມາສຳໂພທິຍານອີ່ຫຍັງ, ບໍ່ໄດ້ປາດຖະໜາເພື່ອນິບພານອີ່ຫຍັງ. ບຸນນັ້ນກໍເລີຍເປັນແຕ່ບຸນ, ບໍ່ເປັນປາລະມີ. ມາເລີ່ມສັ່ງສົມແທ້ໆຕອນໃດ? ກໍຕອນສີ່ອະສົງໄຂມານີ້ ແມ່ນບໍ່? ຄັນເຮົາເວົ້າຍ້ອນກັບໄປເພີ່ມໄດ້ກະ ທັງປາດຖະໜາໃນໃຈ ແລະ ກ່າວອອກມາທາງວາຈາອີກ 16 ອະສົງໄຂ, ກໍເລີ່ມແຕ່ຫັ້ນໄປຫັ້ນ ຈຶ່ງເອີ້ນວ່າປາລະມີ. ແມ່ນບໍ່ແມ່ໝອນ? ຄັນບາລະມີບໍ່ພໍ ພົ້ນທຸກບໍ່ໄດ້. ແມ່ໝອນກໍຕ້ອງຢາກອອກກ່ອນໄດ໋ນີ້, ຢາກ, ແຕ່ບໍ່ຈຳເປັນຕ້ອງຮ້ອງໃຫ້ຜູ້ໃດຟັງວ່າຢາກ. ນຶກໃນໃຈ ໂອ້ຍ ໃຫ້ຂ້ອຍພົ້ນທຸກຊະເດີ, ຂ້ອຍບໍ່ຢາກເກີດອີກແລ້ວ. ໄອ້ການບໍ່ຢາກເກີດກໍຄື ຢາກບັນລຸພະນິບພານ, ຢາກພົ້ນໄປຈາກທຸກເດ້, ທຸກໃນສັງສາລະວັດກໍຢາກພະນິບພານ. ມັນກໍຕ້ອງມີຄວາມຢາກເອົາກ່ອນນະ, ເຂົາເອີ້ນມັນປາດຖະໜາກໍຕາມ, ແຕ່ບາງຄົນນີ້ຕັ້ງຄວາມປາດຖະໜາ ສາທຸເດີ ທຸກບຸນທີ່ຂ້ອຍເຮັດ ຈົ່ງເປັນປັດໄຈແກ່ຄວາມບັນລຸໂສດາບັນເດີ ຫຼືວ່າບັນລຸມັກຜົນນິບພານເດີ ຫຼືຄວາມສິ້ນອາສະວະເດີ. ກໍເປັນຊື່ຂອງນິບພານນັ້ນເອງ. ຕ້ອງມີການນ້ອມອອກ. ຄັນບໍ່ຢາກອອກນີ້ມັນອອກບໍ່ໄດ້ແມ່ນບໍ່? ຕ້ອງມີການຢາກອອກ. ແຕ່ບາງຄົນປາດຖະໜາດົນຫຼືບໍ່ດົນ, ບາງຄົນເຂົາກໍມີບຸນຫຼາຍຢູ່ແລ້ວ, ເຂົາກໍຫາກໍມາປາດຖະໜາຫ້າກັບ 10 ກັບບໍ 30 40 ກັບບໍ, ບາງຄົນກໍ 92 ກັບ, ບາງຄົນກໍແສນກັບ, ຕ້ອງການເປັນມະຫາສາວົກຕ້ອງແສນກັບ. ມັນຕ້ອງມີການປາດຖະໜາມາແດ່. ບໍ່ແມ່ນຢູ່ຊື່ໆມັນກໍມາພໍ້ພະພຸດທະເຈົ້າບາດດຽວແລ້ວບັນລຸມັກຜົນນິບພານເລີຍກໍບໍ່ແມ່ນ. ມັນກໍຕ້ອງມີຄວາມຮູ້ກ່ອນວ່າ ອັນນີ້ເປັນທຸກ, ອັນນີ້ຄືຄວາມພົ້ນທຸກ. ມັນຕ້ອງມີການຮູ້ ມີຖານຄວາມຮູ້ກ່ອນແລ້ວ ຈັ່ງຊິຢາກອອກຈາກທຸກຫັ້ນ. ແຕ່ວ່າມັນບໍ່ສາມາດອອກໄດ້ຕອນເຈົ້າຮູ້, ມັນກໍຕ້ອງສັ່ງສົມບາລະມີມາພໍ້ພະພຸດທະເຈົ້າເປັນຕົ້ນ ຫຼືວ່າພໍ້ພະສົງສາວົກຂອງພະອົງໄດ້ຟັງທຳ ແລ້ວກໍຈັ່ງຄ່ອຍມີໂອກາດບັນລຸ. ມັນຕ້ອງຢາກອອກເນາະ, ຢາກອອກຫຼືຢາກເກີດລະແມ່ອອກພວນ? ຢາກອອກແລ້ວບໍ? ມີຂໍ້ອື່ນບໍ່? ໂດຍ ຂ້ານ້ອຍຂໍຖາມອີກ ຄືອັນແບບອາຈານສະແດງທຳຊີ້ນະ ແມ່ອອກ ນີ້ປານເພິ່ນມານັ່ງຟັງນຳ ເດັກນ້ອຍເພິ່ນຊິໄດ້ບຸນນຳບໍ່? ລາວຢາກຮ້າຍອາຈານຢູ່ເມື່ອກີ້ ລາວໄດ້ບຸນບໍ່? ໄອ້ບຸນນີ້ນະ ມັນບໍ່ຢູ່ທີ່ຟັງຫຼືບໍ່ຟັງເນາະ. ບາງເທື່ອເຂົາເຫັນພະສົງພະເຈົ້າຊື່ ໂອ້ ເພິ່ນເຮັດຫຍັງເນາະ ໄປເບິ່ງກ່ອນນາ. ຄັນໃຈມັນເປັນບຸນຢູ່ຈັກໜ້ອຍ ເຂົາກໍໄດ້ບຸນແຕ່ຕອນຍ່າງມາແຫຼະ, ແຕ່ມາແຊວຊີ້ບໍ່ໄດ້ບຸນ. ບາງເທື່ອກໍມາແຊວເນາະ, ມາເຮັດໃຫ້ອາຈານເວດຫຼຽວຫຼາຍຮອບແລ້ວ ອາຈານເວດກໍໄດ້ແຊວເພິ່ນເນາະ ອາຈານເວດເນາະ. ໃຫ້ແມ່ໝອນເຂົ້າໃຈແບບນີ້ວ່າ ຈິດໃຈທີ່ມັນເປັນກຸສົນຫັ້ນນະ ບາງເທື່ອມັນບໍ່ເຂົ້າໃຈ ມັນກໍເປັນກຸສົນໄດ້. ເພິ່ນເລີຍເວົ້າເລື່ອງຫົວເຈຍເນາະ ເຈຍຟັງສຽງຂອງຄູບາໄປສາທະຍາຍທຳຢູ່ອັນຖ້ຳ ກໍຮູ້ແຕ່ວ່າສຽງນີ້ນີ້ ມັນເປັນຕາຟັງເດ້ນີ້ ຟັງແລ້ວສະຫງົບໃຈລົງ ເປັນບຸນເສີຍໄປໝົດ ແລະ ເປັນປັດໄຈໃຫ້ບັນລຸອະລະຫັນໃນອະນາຄົດອີກ. ຊົງອະພິທຳອີກຕ່າງຫາກ ບໍ່ທຳມະດາເດ້. ເຄີຍມີກົບຕົວໜຶ່ງ ເຫັນປະ? ກົບຕົວໜຶ່ງ ພະພຸດທະເຈົ້າສະແດງທຳຢູ່ເດ້. ສຽງພະພຸດທະເຈົ້າມ່ວນບໍ່ລະ? ພວກແມ່ອອກວ່າ ຍິ່ງກວ່າສຽງນົກກາລະເວກ. ເພິ່ນອະທິບາຍ ເພິ່ນພັນລະນາສຽງນົກກາລະເວກໄວ້. ຄັນນົກກາລະເວກຮ້ອງນີ້ນະ ຕົວນົກບິນຢູ່ເທິງຟ້າຕ້ອງຢຸດບິນ ຕ້ອງເຈີ ປາກຳລັງລອຍຢູ່ນ້ຳຕ້ອງຢຸດນິ່ງ ເສືອກຳລັງຊິໄລ່ກິນກວາງກິນຟານຕ້ອງຢຸດ ຟານຊິແລ່ນໜີເສືອກໍຕ້ອງຢຸດ. ໄອ້ຄວາມມ່ວນຂອງສຽງຂອງນົກກາລະເວກຫັ້ນນະ ສຽງພະພຸດທະເຈົ້າກໍເປັນເຊັ່ນນັ້ນ. ເວົ້າມານີ້ມ່ວນຫຼາຍ. ເຖິງແມ່ນວ່າເຮົາຈະບໍ່ເຂົ້າໃຈເນື້ອຫາສາລະຂອງສິ່ງທີ່ເພິ່ນເວົ້າ ແຕ່ວ່າສຽງເພິ່ນມ່ວນ. ໄອ້ກົບຕົວນີ້ມັນກໍ ໂອ້ ສຽງມ່ວນແທ້ ຟັງແລ້ວສະຫງົບຈິດສະຫງົບໃຈແທ້ ສຽງນີ້ ໃຈມັນກໍສະຫງົບລົງ ກິເລດມັນກໍສະຫງົບລົງໃນຂະນະນັ້ນຫັ້ນນະ. ຄົນລ້ຽງງົວກໍສັກໄມ້ໄປແລ້ວ ຈຶບ ໄດ້ຫົວຕາຍຊ້ຳຊະ. ຕາຍປຶບ ເໝືອນກັບຄົນນອນຫຼັບແລ້ວຕື່ນ ໄປເກີດເປັນເທບພະບຸດ ມັນດຸກາເທບພະບຸດ. ແລ້ວອານິສົງຂອງການຟັງສຽງຊື່ໆ ແມ່ນບໍ່ນີ້? ພິຈາລະນາເບິ່ງ ອ້າວ ຂ້ອຍມາເກີດໄດ້ຈັ່ງໃດນີ້ໃນສະຫວັນນີ້? ໂອ້ຍ ຟັງສຽງພະພຸດທະເຈົ້າ ລົງໄປເລີຍ ເຂົ້າໄປຟັງອີກ ບັນລຸເປັນພະໂສດາບັນ. ເບິ່ງແມ ຈາກກົບກາຍເປັນເທບພະບຸດ ແລະ ບັນລຸໂສດາບັນ. ນັ້ນຟັງສຽງ ແຕ່ລາວໄດ້ໂອກາດດີ ລາວໄດ້ພໍ້ພະພຸດທະເຈົ້າ. ເຖິງເປັນກົບກໍກົບໃກ້ພະພຸດທະເຈົ້າ ກໍຍັງໄຄເນາະ. ຖ້າເປັນຮິ້ນເປັນຍຸງກໍຂໍໃຫ້ປາດຖະໜາຢູ່ໃກ້ພະພຸດທະເຈົ້າເດີ ແຕ່ຢ່າໄປກັດພະພຸດທະເຈົ້າເດີລະ ມັນນະລົກເດີລະ. ໄອ້ຍຸງມາກັດພວກເຮົານີ້ຊິໄປອະບາຍບໍ່ນີ້? ມັນຄືເຮັດໃຫ້ເຮົາຄັນແທ້. ນັ່ງສະມາທິກໍນັ່ງຍາກ ນັ່ງຟັງທຳກໍນັ່ງຍາກນີ້ເນາະ. ສະນັ້ນເນາະ ເວົ້າໃຫ້ແມ່ໝອນຟັງວ່າ ກໍບໍ່ແນ່ ມັນກໍມີໂອກາດເປັນກຸສົນໄດ້. ບາງເທື່ອເຂົາເຫັນອາການສະຫງົບຂອງພວກເຮົາ ໃຈເຂົາກໍເປັນກຸສົນແລ້ວ. ເອ ເປັນຫຍັງເຂົາຄືສະຫງົບແທ້? ໂອ້ ເຂົາຕັ້ງໃຈຟັງສຽງອົງນັ້ນເວົ້າເນາະ ຄົງຈະເປັນເລື່ອງມີສາລະເດ້ນະ. ໃນໃຈມັນຄິດດີອະ ແມ່ນບໍ່? ໃຈມັນຄິດດີມັນກໍເປັນບຸນ. ເຂົາເຫັນອາຈານເວດສະຫງົບ ເຂົາເຫັນອາຈານວິໄລພອນສະຫງົບ ບາງເທື່ອກໍບໍ່ແມ່ນສະຫງົບ ບາງເທື່ອກໍສະຫງັດ ເມື່ອຍແຮງເນາະ ບາງເທື່ອກໍໄດ້ເນາະ ນັ່ງໄປນັ່ງມາກົງລົງກົງລົງ ເໝືອນສະຫງົບ ສະຫງົບແທ້. ແຕ່ແມ່ນບໍ່ນະ ພໍເຂົ້າໃຈບໍ່ນີ້? ສະນັ້ນ ເວລາເຂົາເຈົ້າໄປຟັງຄູບາອາຈານສວດມົງຄົນ ໄປຟັງຄູບາອາຈານສວດກຸສະລາຈາຕຸງ ເຂົາບໍ່ເຂົ້າໃຈດອກ ພວກແມ່ອອກຫັ້ນນະ. ບາງຄົນກໍບໍ່ຈົບຮອດ ປ.3 ຊິໄປເຂົ້າໃຈອະພິທຳນີ້ແຫຼະ. ອະພິທຳມັນເວົ້າເລື່ອງສະພາວະທຳ ເປັນພາສາບາລີຊ້ຳແມ່ນບໍ່? ແຕ່ເຂົາເຮັດດ້ວຍຄວາມເຄົາລົບອ່ອນນ້ອມ ເປັນບຸນບໍ່ລະມັນ? ເປັນບຸນ ຕ່າງແຕ່ວ່າສຸດຕະມັນບໍ່ເກີດ ໄອ້ປັນຍາທີ່ເຂົ້າໃຈມັນບໍ່ເກີດ ແຕ່ມັນເປັນບຸນເນາະ. ເຂົາບໍ່ເຂົ້າໃຈເຮົາດອກ ເຮົາເວົ້າພາສາລາວ ເຂົາເປັນຄົນແຂກ ແຂກເນປານ ເຂົາບໍ່ເຂົ້າໃຈດອກ ແຕ່ວ່າເຂົາເຫັນອາການສະຫງົບເຮົາ ເຫັນຄວາມຕັ້ງໃຈຟັງຂອງເຮົາ ເຂົາກໍເປັນກຸສົນ. ກາບນະມັດສະການພະອາຈານ ພະສົງທຸກອົງ. ຂ້ານ້ອຍຢາກຖາມວ່າ ຂໍໂອກາດຖາມພະອາຈານວ່າ ພະພຸດທະເຈົ້າເພິ່ນເກີດມາແລ້ວ ແມ່ເພິ່ນ ແລ້ວແມ່ເພິ່ນກໍຕາຍ ແມ່ເພິ່ນຕາຍແລ້ວ ພະພຸດທະເຈົ້າເພິ່ນກໍຮູ້ວ່າເພິ່ນໄປຢູ່ຊັ້ນໃດຂອງສະຫວັນຊັ້ນ. ໂອ້ ຄຳຖາມນີ້ດີເນາະ ຖາມຢູ່ບ່ອນເພິ່ນເກີດຊ້ຳ. ພະພຸດທະເຈົ້າເປັນຫຍັງເພິ່ນເກີດມາແລ້ວ ແມ່ເພິ່ນຄືຕາຍ? ເປັນທຳມະດາ ເປັນທຳມະດາ. ເປັນຫຍັງໝາກໄມ້ສຸກແລ້ວຈຶ່ງຫຼົ່ນ? ເປັນທຳມະດາ. ເ ປັນຫຍັງຂີ້ຫີນໂຍນຂຶ້ນເທິງຟ້າແລ້ວຈຶ່ງຕ້ອງຕົກລົງມາ? ເປັນທຳມະດາ ເພາະວ່າບໍ່ມີທີ່ຈະມີສັດອື່ນມາອາໄສທ້ອງຂອງແມ່ຄົນດຽວກັບພະພຸດທະເຈົ້າໄດ້ ບໍ່ມີ ບໍ່ມີເດ້. ແລະ ຄົນທີ່ຕ້ອງການເປັນແມ່ພະພຸດທະເຈົ້າກໍຮູ້ພ້ອມວ່າເກີດແລ້ວຈະຕ້ອງຕາຍພ້ອມ. ຫຼັງຈາກຄອດພະໂພທິສັດອອກມາແລ້ວຈະຕ້ອງຕາຍ ຮູ້ພ້ອມເດ້. ຜູ້ປາດຖະໜາເປັນນັ້ນນະ ແຕ່ຢາກເປັນ ເພາະພົ້ນທຸກແນ່ນອນ ແລະ ເປັນອຸປະກາລະອີກ ຄົນຈື່ໄດ້ພ້ອມ. ເຮົາຈື່ໄດ້ບໍ່ ແມ່ເພິ່ນຊື່ຫຍັງ? ພະນາງສິລິມະຫາມາຍາ ເຫັນບໍ່? ເພິ່ນຕາຍໄປ 2000 ກວ່າປີແລ້ວເດ້ ແຕ່ພວກເຮົາຍັງຈື່ໄດ້ຢູ່ເນາະ. ຕ້ອງປາດຖະໜາໄດ້ສັ່ງສົມບຸນບາລະມີແສນກັບພຸ້ນເດ້ ຍັງໄດ້ເປັນແມ່ເພິ່ນ ບໍ່ງ່າຍເດ້. ເປັນທຳມະດາເດີວ່າຕ້ອງຕາຍ ເພາະຈະບໍ່ມີສັດອື່ນມາອາໄສທ້ອງແມ່ດຽວກັນກັບພະພຸດທະເຈົ້າໄດ້. ຕ້ອງມີລູກຜູ້ດຽວເທົ່ານັ້ນ ຄືພະພຸດທະເຈົ້າເທົ່ານັ້ນ. ແລະ ຖາມວ່າເພິ່ນຕາຍແລ້ວນະ ພະພຸດທະເຈົ້າຮູ້ບໍ່ວ່າເພິ່ນໄປຢູ່ໃສ? ໄອ້ຕອນທີ່ເພິ່ນຍັງບໍ່ທັນບັນລຸທຳນະ ເພິ່ນອາດຈະບໍ່ຮູ້, ແຕ່ຕອນບັນລຸທຳແລ້ວ ບໍ່ມີອີ່ຫຍັງທີ່ເພິ່ນບໍ່ຮູ້, ຂໍແຄ່ເພິ່ນຢາກຮູ້ແລ້ວເພິ່ນຮູ້ເບິດ. ເພິ່ນເລີຍເອີ້ນຍານປັນຍາຂອງພະພຸດທະເຈົ້າທີ່ຮູ້ທຸກສິ່ງທຸກຢ່າງວ່າ ສັບພັນຍຸຕະຍານ ຫຼື ສັບພັນຍູ ຜູ້ຮູ້ເຖິງໝົດ. ສັບພະແປວ່າເຖິງໝົດ. ເຂົາບອກວ່າສັບພະສິນຄ້າ ແປວ່າສິນຄ້າທັງໝົດແມ່ນບໍ່? ຫ້າງສັບພະສິນຄ້າເພິ່ນບອກວ່າ. ອັນນີ້ຄືກັນ ສັບພັນຍຸຕະຍານກໍຄືຮູ້ທຸກສິ່ງທຸກຢ່າງ ເພິ່ນຮູ້ເດ້ ເພິ່ນຮູ້. ແມ່ເພິ່ນຕາຍແລ້ວໄປເກີດໃນສະຫວັນຊັ້ນດຸສິດ, ແຕ່ຕອນເພິ່ນໄປໂຜດແມ່ເພິ່ນແທ້ໆ ເພິ່ນໄປແຄ່ສະຫວັນຊັ້ນດາວະດຶງ. ແມ່ເພິ່ນລົງມາຟັງຢູ່ສະຫວັນຊັ້ນດາວະດຶງເດ້. ແມ່ຂອງພະໂພທິສັດຕາຍແລ້ວຈະໄປດຸສິດເນາະ. ຫຼັງຈາກເພິ່ນບັນລຸທຳເປັນພະພຸດທະເຈົ້າແລ້ວ ເພິ່ນຈະໄປໂຜດແມ່ເພິ່ນ. ພະອົງໃດກໍຕາມຈະໄປສະຫວັນຊັ້ນດາວະດຶງ. ກໍເປັນເລື່ອງທີ່ແປກເນາະ, ເປັນເລື່ອງທີ່ແປກເລີຍ. ແຕ່ຢ່າເວົ້າເທາະວ່າ ເອົ້າ ຊັ້ນດຸສິດມາຟັງທຳຢູ່ສະຫວັນຊັ້ນດາວະດຶງເຮັດຫຍັງ? ຢູ່ພົມມະໂລກພຸ້ນນະ ມາຟັງຢູ່ມະນຸດກໍຍັງໄດ້ນະ, ຊິໄປແປກອີ່ຫຍັງສ່ຳມາຟັງຢູ່ສະຫວັນຊັ້ນໃກ້ໆກັນຫັ້ນ ແມ່ນບໍ່? ບໍ່ໄດ້ແປກດອກ. ພີ່ນ້ອງຕ້ອງເຂົ້າໃຈບໍ່? ເຂົ້າໃຈແລ້ວເນາະ. ໂອ້ ດີແທ້ໆ. ໂດຍ ສາທຸ ຂໍກາບນະມັດສະການພະອາຈານ ຂ້ານ້ອຍຂໍໂອກາດຖາມກ່ຽວກັບການຊຳລະໜີ້ສົງຂ້ານ້ອຍ. ຄືຈັ່ງວ່າເຮົາ ສົມມຸດວ່າເຮົາໄປຫຼາຍໆວັດເນາະ ແລ້ວເຮົາມາຊຳລະໜີ້ສົງວັດດຽວຊີ້ນະຂ້ານ້ອຍ ມັນຈະທົດແທນກັນໄດ້ບໍ່? ແລ້ວວັດທີ່ເຮົາບໍ່ໄປຫັ້ນ ເຮົາບໍ່ໄດ້ຊຳລະໜີ້ສົງ ມັນຈະເປັນບາບບໍ່ຂ້ານ້ອຍ? ສາທຸ. ໄອ້ຄຳວ່າບາບກັບເປັນໜີ້ນີ້ນະ ໃຫ້ແຍກກັນເດີ. ບາງເທື່ອບາບບໍ່ເປັນໜີ້ກໍມີ, ເປັນໜີ້ບໍ່ບາບກໍມີ, ທັງເປັນໜີ້ທັງບາບກໍມີ. ບາງເທື່ອເປັນແນວໃດລະ? ສົມມຸດແມ່ໝອນໄປຮອດວັດ ຢາກຮ້າຍຍາຄູແກ່ນ, ເວົ້າກໍສຽງຄ່ອຍໆ ກໍສຽງກໍບໍ່ຊັດເຈນອີກ, ຈັບຈອກສົງຟາດລົງກັບພື້ນແຕກຄວັງ. ເປັນໜີ້ສົງບໍ່? ເປັນ. ບາບບໍ່ລະບັດນີ້? ບໍ່ບາບຈັ່ງໃດ ໃຈຮ້າຍຂະໜາດນັ້ນເນາະ. ອັນນີ້ເອີ້ນວ່າເປັນບາບພ້ອມ ເປັນໜີ້ສົງພ້ອມ. ແຕ່ບາງຄົນບັດນີ້ ໄປກໍ ໂອ້ຍ ໄປຟັງທຳແລ້ວ ໂອ້ຍ ຊາບຊຶ້ງແທ້. ດຽວເຫັນນ້ຳກໍ ໂອ້ຍ ນ້ຳກ່ອນ ຊິໄດ້ຟັງທຳດົນໆ. ໃຈມັນບໍ່ໄດ້ເປັນບາບໃນຕອນນັ້ນນະ ແມ່ນບໍ່? ແຕ່ນ້ຳນັ້ນເປັນຂອງສົງ ກໍເລີຍເປັນໜີ້ສົງ ແຕ່ບໍ່ເປັນບາບ. ເປັນໜີ້ສົງແຕ່ບໍ່ເປັນບາບເນາະ. ອັນນີ້ເປັນໜີ້ສົງເດ້ ແຕ່ບໍ່ເປັນບາບ. ບາງຄົນບັດນີ້ ເປັນບາບແຕ່ບໍ່ເປັນໜີ້ສົງ. ເປັນຈັ່ງໃດລະ ເປັນບາບແຕ່ບໍ່ເປັນໜີ້ສົງ? ຂະໜົມ ພະສົງເພິ່ນສັນອາຫານແລ້ວ ເພິ່ນສະຫຼະຂະໜົມເນາະ. ແມ່ຊີກໍເອົາໄປ ແມ່ຈົວນ້ອຍກໍເອົາໄປ ເພິ່ນກໍເລີຍຄິດບໍ່ດີບັດນີ້ ໂອ້ຍ ໄປລອຍກິນຂອງທີ່ເພິ່ນຖິ້ມໄວ້ນີ້ກ່ອນນາ. ໄອ້ໃຈມັນບໍ່ດີເປັນບາບບໍ່ເດ? ແຕ່ວ່າເພິ່ນສະຫຼະແລ້ວຍັງເປັນຂອງສົງບໍ່? ມັນບໍ່ເປັນໜີ້ສົງ ມັນຍັງເປັນ ຫຼືແມ້ແຕ່ເພິ່ນສະຫຼະໃຫ້ນັ້ນແຫຼະ ພວກພະລາດອນ ພວກອະນຸງຄານ ປ້າ ແຈ່ວປາແດກກະບັກແຊບໆ ຜັກຊີກະກ້ານບັກໃຫຍ່ຕຸ້ຍໆ ຄຸຍເຂົ້າກັບເຂົ້າໜຽວ ແຊບແທ້ ໂອ້ຍ ແຊບແທ້. ເຮົາຊອກກິນອີກເນາະ ພະລາດອນເນາະ ມື້ໃໝ່ເນາະ ເຮົາໄປກິນຢູ່ບໍ່ຫັ້ນອີກເນາະ. ອັນນີ້ແມ່ນຫຍັງອັນນີ້? ໂລບນີ້ເປັນບຸນຫຼືເປັນບາບ? ໄດ້ເປັນໜີ້ສົງບໍ່? ບໍ່. ເປັນບາບ ແຕ່ບໍ່ເປັນໜີ້ສົງ. ສະແດງວ່າເປັນໜີ້ສົງນີ້ ເປັນບາບກໍໄດ້ ເປັນບາບບໍ່ເປັນໜີ້ສົງກໍໄດ້ ທັງເປັນບາບທັງເປັນໜີ້ສົງກໍໄດ້ ແລະ ບໍ່ແມ່ນແຕ່ຍາດໂຍມເດ້ ຄູບາອາຈານກໍເປັນ. ຄັນສົມມຸດວ່າອາຈານແກ່ນຄຳນີ້ນະ ເພິ່ນເຈດຕະນາທຳລາຍຂອງສົງ ເຫັນຫຼອດໄຟເກົ່າກໍຈັບດຶກຖິ້ມໂລດຊີ້ນະ ເຈດຕະນາທຳລາຍຂອງສົງ ມັນຍັງໃຊ້ໄດ້ຢູ່ ດຶກຖິ້ມເສີຍຊີ້ນະ ເພິ່ນກໍເປັນໜີ້ສົງຄືກັນ. ສົມມຸດອາຈານແກ່ນຄຳໄປຢູ່ກັບອາຈານເວດສອງອົງ ແຕ່ຄືຊິຢູ່ນຳກັນບໍ່ໄດ້ດອກສອງອົງ ແຕ່ເວົ້າຊື່ໆວ່າເພິ່ນໄປຢູ່ນຳກັນສອງອົງເນາະ. ສາມຊະ ສາມກັບອາຈານຊີເອ ແຕ່ຄືຊິບໍ່ເຂົ້າກັນປານໃດດອກ ສາມພະອົງເພິ່ນນີ້ນະ ສົມມຸດຊື່ໆເດີ. ໄປແລ້ວອາຈານແກ່ນຄຳນີ້ດັນເປັນເຈົ້າອາວາດ ເພິ່ນກໍເລີຍຄິດວ່າ ຫ້ວຍ ຂ້ອຍເປັນເຈົ້າອາວາດ ຂ້ອຍກໍເອົາແຫຼະ. ແຕ່ວ່າແມ່ອອກດາດັນຖວາຍສົງ ສັງຄັດສະເທມະ ແມ່ອອກດາວ່າຈັ່ງຊີ້ ມັນດັນເປັນຂອງສົງ. ອາຈານແກ່ນກໍຄິດວ່າຕົວເອງເປັນໃຫຍ່ ເອົາໄປໃຊ້ເສີຍ. ບາງເທື່ອບໍ່ເອົາໄປໃຊ້ ເອົາແມ່ມອນເອົາໄປ ອາດຕະມາມີຫຼາຍເອົາໄປໂລດ. ອາຈານແກ່ນເປັນຫຍັງນີ້? ເປັນໜີ້ສົງ. ແລະອາຈານແກ່ນຕ້ອງໃຊ້ຄືນບໍ່ລະ ເປັນໜີ້ສົງ? ເຈົ້າຈະເປັນໃຜກໍຕາມ ຄັນເປັນໜີ້ສົງຈະຕ້ອງໃຊ້ຄືນ. ຕ້ອງໃຊ້ຄືນຢູ່ໃສລະ? ຄັນເປັນໄປໄດ້ກໍໄປໃຊ້ຢູ່ບ່ອນທີ່ເຈົ້າເຮັດເສຍຫາຍນັ້ນແຫຼະ. ຄັນໄປບໍ່ໄດ້ເດ ເອົາ ກໍຂໍແຄ່ຂອງສົງຢູ່ບ່ອນໃດກໍໃຫ້ສົງກໍໄດ້. ເພິ່ນເຄີຍເວົ້າເລື່ອງໄວ້ ໃນສະໄໝກ່ອນ ມີພະອົງໜຶ່ງ ພະອົງນີ້ເພິ່ນກໍໄປວັດນີ້ ໄປວັດນີ້ລະຫຼົງຖືເອົາຂອງສົງໄປນຳ. ພັດຍ່າງມາຫຼາຍມື້ແລ້ວ ໄປຢູ່ວັດອື່ນ ມັນຊິຍ່າງກັບໄປສົ່ງ ມັນກໍ ໂອ້ຍ ບໍ່ໄຫວແລ້ວ. ເອົ້າ ກໍວາງໄວ້ໃຫ້ສົງວັດນີ້ແຫຼະ ໃຫ້ສົງເລີຍ ກໍເປັນອັນໃຊ້ໜີ້ສົງ ກໍບໍ່ໄດ້ເປັນໜີ້ສົງແລ້ວ. ຄັນຊັ້ນເວລາເຮົາໃຊ້ໜີ້ສົງຄືກັນຫັ້ນແຫຼະ ເຮົາຄວນໄປແຈ້ງໃຫ້ເພິ່ນຮູ້ຈົບດີວ່າ ພວກຂ້ານ້ອຍຂໍໃຊ້ໜີ້ສົງເດີ ບໍ່ແມ່ນນຶກໃນໃຈຂໍໃຊ້ໜີ້ສົງ ເພິ່ນກໍບໍ່ຮູ້ນຳແຫຼະເນາະ. ກໍຕ້ອງມີພະສົງຈົບດີ ໂດຍສະເພາະເຈົ້າໜ້າທີ່ຂອງສົງ ເຂົ້າໄປແຈ້ງເພິ່ນ. ສົມມຸດວ່າພວກເຮົານີ້ນະ ອາດຈະໄປກິນເຂົ້າກິນນ້ຳຂອງສົງທີ່ຍາດໂຍມເຂົາຖວາຍສົງ ກໍເລີຍເປັນອັນວ່າເຮົາເປັນໜີ້ສົງ ເພາະວ່າພະສົງບໍ່ທັນໄດ້ແຈກ ບໍ່ທັນໄດ້ສະຫຼະອີ່ຫຍັງ ເຮົາເປັນໜີ້ສົງ. ເມື່ອເປັນໜີ້ສົງແລ້ວ ເຮົາກໍຕ້ອງໃຊ້ຄືນ ກໍໄປຫາໂຕແທນສົງ. ແມ່ນໃຜເປັນໂຕແທນສົງລະ? ທຳມະດາແລ້ວ ເຈົ້າໜ້າທີ່ທີ່ສົງແຕ່ງຕັ້ງ ເອີ້ນວ່າເປັນໂຕແທນສົງ. ແຕ່ຄັນຫາກບໍ່ມີເຈົ້າໜ້າທີ່ແລ້ວ ເຮົາກໍໄປຫາຄູບາອາຈານອົງໃດອົງໜຶ່ງຢູ່ວັດນັ້ນແຫຼະ ກໍປະກາດເລີຍ ທ່ານຜູ້ຈະເລີນ ຂ້ານ້ອຍໄດ້ບໍລິໂພກຂອງສົງຢ່າງໃດຢ່າງໜຶ່ງໄປ ເພາະຄວາມພລັ້ງເຜີ ຕັ້ງໃຈຫຼືບໍ່ຕັ້ງໃຈກໍຕາມ ຂ້ານ້ອຍຂໍໃຊ້ໜີ້ສົງ. ບາງເທື່ອກໍມີຈີວອນ ກໍເອົາຈີວອນນັ້ນແຫຼະໃຊ້ ມີເຂົ້ານ້ຳກໍເອົາເຂົ້ານ້ຳນັ້ນແຫຼະໃຊ້ ມີດອກໄມ້ຂອງຫອມກໍເອົາດອກໄມ້ຂອງຫອມໃຊ້ແມ່ມອນ. ໂດຍທີ່ສຸດບໍ່ມີຫຍັງເລີຍ ກວາດບັດລ້າງຫ້ອງນ້ຳໃຊ້ກໍໄດ້. ສົມມຸດວ່າແຮງງານມື້ໜຶ່ງນີ້ນະ 300 ບາດເທົ່ານັ້ນ ພໍເອົານ້ອງຄານໄປກວາດວັດຈັກ 2 ຊົ່ວໂມງ ກໍຊິບໍ່ໄດ້ຢູ່ບໍ່ 10-20 ບາດ ສົມມຸດ ກໍຂໍນ້ອມໃຊ້ໜີ້ສົງເດີ ຄັນນັ້ນເດີ ໄປເຮັດວຽກຂໍໃຊ້ໜີ້ສົງ. ແມ່ອອກປານກໍໄປລ້າງຫ້ອງນ້ຳຊະ ຄັນບໍ່ມີຫຍັງເລີຍກໍໄປລ້າງຫ້ອງນ້ຳຂໍໃຊ້ໜີ້ສົງ. ກໍຄິດໄລ່ເອົາເບິ່ງແຫຼະ ມັນໄດ້ເທົ່າໃດນີ້ ຄັນລ້າງຫ້ອງນ້ຳເວລາສ່ຳນີ້ ແມ່ບ້ານເຂົາລ້າງຫ້ອງນ້ຳມື້ໜຶ່ງນີ້ເຂົາໄດ້ສ່ຳໃດ ເຮົາກໍເອົາແຮງເຮົາແຫຼະໃຊ້. ແຕ່ວ່າຄັນເຮົານ້ອມບູຊາພະສົງພ້ອມ ມັນກໍໄດ້ບຸນເດ້. ເກີດມາຊາດໃດກໍເປັນຄົນງາມ ງາມແລ້ວບໍ່ພໍ ບໍ່ມັກເຈັບໄຂ້ໄດ້ປ່ວຍອີກພຸ້ນ ບໍ່ຄ່ອຍມີໂລກ. ຢ່າຂີ້ຄ້ານເລີຍເດີພວກເຮົາເດີ ອັນລ້າງຫ້ອງນ້ຳ ປັດກວາດເຊັດຖູວັດວາອາຮາມຫັ້ນນະ ເຮັດໂລດ ລ້າງຖ້ວຍ ຊ່ວຍຖູ ຊ່ວຍຄູບາອາຈານນັ້ນນະ. ມີບໍລິວານຫຼາຍພ້ອມ ເກີດມາຊາດໃດໆກໍຕາມ ເປັນຄົນງາມພ້ອມ ບໍ່ມີໂລກໄພໄຂ້ເຈັບພ້ອມ ເຮັດ. ແຕ່ວ່າບໍ່ມີຫຍັງເລີຍບັດນີ້ ດັນມີເງິນຢູ່ 1,000 ບາດ. ພ ະເພິ່ນສັດຮັບເງິນບໍ່ໄດ້ຊ້ຳ. ພໍ່ໜອງຄານກໍຕ້ອງຫາອຸບາຍເພື່ອຈະໃຊ້ສອຍໄດ້ ກໍໄປຫາໄວຍາວັດຈະກອນ ເພິ່ນເປັນຄົນວັດເພິ່ນນັ້ນແຫຼະ. ອາຈານ ຫຼືວ່າ ຂ້າແຕ່ພະສົງຜູ້ຈະເລີນ ຂ້ານ້ອຍໄດ້ມອບເງິນ 1000 ບາດໄວ້ໃນມືຂອງໄວຍາວັດຈະກອນ ຫຼືວ່າທ່ານຜູ້ຊື່ນີ້ແລ້ວ ໃຫ້ເຂົາຫາເຂົ້າຂອງມາແທນສົງ. ຂ້ານ້ອຍຂໍໃຊ້ໜີ້ສົງ. ພະສົງຕ້ອງການສິ່ງໃດ ຈົ່ງບອກແກ່ຄົນຊື່ນີ້. ກໍສຳເລັດປະໂຫຍດ ອັນນີ້ຂ້ອຍໃຊ້ໜີ້ສົງແຫຼະ ຊີ້ນະ. ເດີ. ເຂົ້າໃຈບໍ່ແມ່ກຳ? ບ່ອນໄປກິນໝາກມ່ວງເພິ່ນເບິດຫຼາຍໜ່ວຍແລ້ວ ປະຕິບັດ. ຫວັງວ່າຈະເຂົ້າໃຈເນາະ. ໂດຍ ຂໍຖາມເພີ່ມກ່ຽວກັບໜີ້ສົງ. ເຫັນວັດ ຫຼາຍວັດຂຽນຕູ້ ມີຕູ້ກ່ອນ ຄ່ານ້ຳຄ່າໄຟ ຊຳລະໜີ້ສົງກ່ອນ ໃສ່ຕູ້ແບບນັ້ນກໍໄດ້ບໍ່? ຖາມວ່າໄດ້ບໍ່? ສົມມຸດວ່າພໍ່ໜອງຄານໄປຢືມເງິນຜູ້ໃດຜູ້ໜຶ່ງມາ ຢູ່ຊື່ໆ ພໍ່ໜອງຄານກໍເອົາໄປຖິ້ມໄວ້ໃນກະເປົາເງິນເຂົາ ເຂົາກໍບໍ່ຮູ້ເລື່ອງເລີຍ ເຂົາຈະວ່າເຮົາໃຊ້ບໍ່? ບໍ່ຮູ້ເນາະ. ຖ້າໃຫ້ດີຫັ້ນນະ ໃຫ້ດີກໍຄືບໍ່ຄວນບອກໃຫ້ເພິ່ນຮູ້ເລີຍ. ຄັນຂຽນໃສ່ຊອງກໍຂຽນໄວ້ແຫຼະ ຂ້າພະເຈົ້າຂໍໃຊ້ໜີ້ສົງ. ແຕ່ວ່າພະສົງບໍ່ສາມາດຮັບໄດ້ນີ້ເດ້ ໂຍມ ຕົວນີ້ແຫຼະ. ເຮົາຈຶ່ງວ່າຈຳເປັນຕ້ອງຫາໄວຍາວັດຈະກອນໃຫ້ເກີດປະໂຫຍດແກ່ສົງແທ້ນະ. ແຕ່ຖາມວ່າພໍຄິດໄດ້ບໍ່ ໄປປ່ອນລົງອັນນັ້ນ ກໍພໍຄິດໄດ້ຫັ້ນແຫຼະວ່າເຮົາໄດ້ໃຊ້ໜີ້ສົງ ຄັນເຮົານ້ອມໃຈໄປແບບນັ້ນຫັ້ນນະ. ແຕ່ວ່າໃຊ້ໜີ້ສົງກໍຄວນໃຊ້ກັບສົງ ບໍ່ແມ່ນວ່າມິດຢູ່ ເອົາໃສ່ໝໍ້ຢູ່. ສົມມຸດວ່າເປັນໜີ້ຜູ້ນັ້ນ 5000 ບາດ ຍ່າງໄປຮອດເຮືອນເຂົາ ຈັບເງິນດຶກເຂົ້າໄປໃນເຮືອນ ແລ້ວຂີ່ລົດໜີ ເຂົາຊິຮູ້ນຳເຮົາບໍ່ລະ? ມັນກໍບໍ່ຢາກຄັກເນາະ. ມັນກໍບໍ່ຢາກຄັກຫັ້ນນະ. ຄັນເປັນໄປໄດ້ຫັ້ນນະ ມັນອາດຈະບໍ່ຍາກດອກ ກໍບອກຄູບາອາຈານຜູ້ຢູ່ຫັ້ນແຫຼະ ອາຈານ ຂ້ານ້ອຍມີເງິນມາ 1000 ບາດ ຂ້ານ້ອຍຊິເອົາໄວ້ນີ້ໃຫ້ໄວຍາວັດຈະກອນຈັດການເດີ ຂ້ານ້ອຍເດີ ຂໍໃຊ້ໜີ້ສົງ. ເພິ່ນກໍຈັ່ງຮູ້ ແມ່ອອກ ພໍ່ອອກອັນນັ້ນລາວວ່າລາວໃຊ້ໜີ້ສົງ ອາດຕະມາບໍ່ໄດ້ຮັບໃດ ລາວກໍບໍ່ໄດ້ຖວາຍອາດຕະມາອີກ ລາວບອກແຕ່ວ່າລາວໃຊ້ໜີ້ສົງ ກໍໄດ້ ຄັນເພິ່ນເຂົ້າໃຈນຳເຮົາ. ຄັນວັດໃດອັນທີ່ເພິ່ນບໍ່ຄ່ອຍຮູ້ເລື່ອງເງິນເລື່ອງຫຍັງນີ້ ເຮົາກໍເອົາເຂົ້າຂອງ ເອົາເຂົ້າຂອງທີ່ມີລາຄາສ່ຳທີ່ເຮົາເອົາຂອງເພິ່ນໄປຫັ້ນນະ ຫຼືວ່າຫຼາຍກວ່າ ມາແທນ. ກາບນະມັດສະການ. ອັນຕາມຟັງເບິ່ງນີ້ ພວກຂ້ານ້ອຍນີ້ຕິດໜີ້ຫຼາຍວັດເລີຍ ຕິດສົງຫຼາຍວັດເລີຍ ເພາະວ່າໄປເວົ້າຢູ່ກັບຕູ້ບໍລິຈາກຕະຫຼອດ ບໍ່ແມ່ນ ບໍ່ແມ່ນ ແລ້ວບາດນີ້ກໍຕ້ອງໄດ້ເວົ້າຄືພະອາຈານເວົ້າແຫຼະ ມັນຈັ່ງຊິໄດ້ໃຊ້ແທ້ໆ ມັນຊິບໍ່ໄດ້ຕິດແທ້ໆ. ນີ້ຕິດຫຼາຍວັດແລ້ວ ຂ້ານ້ອຍຄິດວ່າຫຼາຍຄົນຢູ່ໄດ໋. ສາທຸ. ຈະໄປເວົ້າຢູ່ກັບຕູ້ ລາວບໍ່ເຂົ້າໃຈແມ່ອອກ ລາວບໍ່ເຂົ້າໃຈແມ່ອອກ ຕໍ່ຕິຕູ້ນະ. ໂດຍ ນະມັດສະການພະອາຈານ ພ້ອມທັງຄະນະສົງ. ຂ້ານ້ອຍຂໍໂອກາດຖາມ ຂ້ານ້ອຍຂໍຄວາມເມດຕານຳພະອາຈານອະທິບາຍອະລິຍະສັດສີ່ໃຫ້ຂ້ານ້ອຍໄດ້ແຈ່ມແຈ້ງ. ສາທຸ. ອະລິຍະສັດສີ່ ແມ່ນຫຍັງຄູບາພັນ ອະລິຍະສັດສີ່? ຮະ? ນີ້ ເພິ່ນບອກວ່າຍິ້ມນີ້ແຫຼະຄືອະລິຍະສັດສີ່ ຕອບດ້ວຍການຍິ້ມ. ສັບຄຳເວົ້າມັນແບບນີ້ ມັນມີການປະສົມກັນ ມັນມີຈັດຕາໂຣ ຈັດຕາລິກໍໄດ້ ອະລິຍະສັດຈະ ແລ້ວຈະມາລົງວິພັດກໍເປັນສັດຈານິ. ອະລິຍະແປວ່າປະເສີດ, ສັດຈະແປວ່າຄວາມຈິງ, ມາລວມກັນເລີຍກາຍເປັນຄວາມຈິງອັນປະເສີດ. ມັນດັນມີສີ່ຢ່າງ, ເພິ່ນກໍເລີຍໃຊ້ຄຳວ່າຈັດຕາລິ. ຈັດຕາລິກໍຄືສີ່. ສີ່ຄືຫຍັງແດ່ລະ? ທຸກ, ສະມຸໄທ, ນິໂຣດ ນິໂລທະຄາມິນີປະຕິປະທາ ຫຼືເວົ້າໃຫ້ເຂົ້າໃຈງ່າຍຂຶ້ນກວ່ານັ້ນກໍຄື ທຸກ, ເຫດເກີດທຸກ, ເຫດດັບທຸກ ແລະ ທາງໄປສູ່ຄວາມດັບທຸກ. ທຸກຄືຫຍັງ? ທຸກນີ້ນະ ເພິ່ນກໍໄລ່ມາແຕ່ຕົ້ນເລີຍ ຊາຕິປິທຸກຂາ ຄວາມເກີດເປັນທຸກ, ຊະລາປິທຸກຂາ ຄວາມແກ່ເປັນທຸກ, ມະລະນຳປິທຸກຂັງ ຄວາມຕາຍເປັນທຸກ, ໂສກະປະລິເທວະທຸກໂທມະນັດອຸປາຍາດ ຄວາມໂສກເສົ້າເສຍໃຈ ພິໄລລຳພັນ ທຸກເອິກຄ່ຳຄວນ ທຸກກາຍທຸກໃຈ ເຫືອດແຫ້ງໃຈເປັນທຸກ. ອັບປິເຍຫິສຳປະໂຍໂຄທຸກໂຂ ພົບພໍ້ສິ່ງທີ່ບໍ່ໜ້າພໍໃຈເປັນທຸກ. ປິເຍຫິວິບປະໂຍໂຄທຸກໂຂ ພັດພາກຈາກສິ່ງທີ່ໜ້າພໍໃຈກໍເປັນທຸກ. ຍຳປິດສັງນະລະພະຕິຕຳປິທຸກຂັງ ປາດຖະໜາສິ່ງໃດແລ້ວບໍ່ໄດ້ສິ່ງນັ້ນມັນກໍເປັນທຸກ. ສັງຄິດເຕນະ ໂດຍຫຍໍ້ເດີ ປັນຈຸປາທານະຂັນທາທຸກຂາ ອຸປາທານຂັນຫ້ານັ້ນແຫຼະເປັນທຸກ. ສະຫຼຸບກໍຄື ຮ່າງກາຍຈິດໃຈເປັນທຸກ. ແມ່ນຫຍັງເກີດ? ຮ່າງກາຍຈິດໃຈເກີດ. ແມ່ນຫຍັງແກ່? ຮ່າງກາຍຈິດໃຈນີ້ແຫຼະແກ່. ແມ່ນຫຍັງຕາຍ? ຮ່າງກາຍຈິດໃຈນີ້ແຫຼະ. ແມ່ນຫຍັງໂສກເສົ້າເສຍໃຈ ພິໄລລຳພັນ? ກໍຮ່າງກາຍຈິດໃຈນີ້. ແມ່ນຫຍັງພັດພາກ? ແມ່ນຫຍັງພົບພໍ້ສິ່ງບໍ່ໜ້າພໍໃຈ? ຮ່າງກາຍຈິດໃຈນີ້ແຫຼະ. ແມ່ນຫຍັງຫວັງ ແລະ ຜິດຫວັງ? ຮ່າງກາຍຈິດໃຈ. ແມ່ນບໍ່? ຮ່າງກາຍ ແລະ ຈິດໃຈກໍຄືຂັນຫ້າ ຮູບ ເວທະນາ ສັນຍາ ສັງຂານ ແລະ ວິນຍານ. ແຕ່ວ່າທຸກນີ້ ອາດຕະມາອະທິບາຍໃຫ້ຟັງມື້ສວຍນີ້ແຫຼະເນາະ. ທຸກມີສາມປະການແມ່ນບໍ່? ທຸກຂະທຸກ, ວິປະລິນາມະທຸກ ແລະ ສັງຂາລະທຸກ. ທຸກຂະທຸກແປວ່າທຸກເຮັງທຸກຮ້າຍ, ໝາຍເຖິງຄວາມທຸກກາຍ ແລະ ຄວາມທຸກໃຈ. ຄວາມທຸກກາຍຄືເຈັບປວດ, ໜາວເກີນໄປ, ຮ້ອນເກີນໄປ, ຄັນຄາຍ ເປັນຕົ້ນນີ້ ເອີ້ນວ່າທຸກກາຍ. ທຸກໃຈເດ້ລະ ໂກດເຄືອງ, ບໍ່ພໍໃຈ, ເສຍອົກເສຍໃຈ, ນ້ອຍເນື້ອຕ່ຳໃຈ, ອັນນີ້ເອີ້ນວ່າທຸກໃຈ. ວິປະລິນາມະທຸກກໍຄືຄວາມສຸກ. ຄວາມສຸກແລ້ວມັນສູນເສຍໄປ. ຄວາມສຸກນີ້ມັນຜ່ານໄປແລ້ວ ມັນເປັນເຫດໃຫ້ເກີດທຸກ, ເພິ່ນເລີຍເອີ້ນວ່າວິປະລິນາມະທຸກ. ສ່ວນສັງຂາລະທຸກກໍຄືສິ່ງໃດກໍຕາມມີຄວາມເກີດຂຶ້ນແລ້ວມີຄວາມປ່ຽນແປງ ເອີ້ນວ່າສັງຂາລະທຸກ. ແມ່ນຫຍັງເກີດ ແມ່ນຫຍັງດັບ? ຂັນຫ້ານີ້ແຫຼະເກີດ, ຂັນຫ້ານີ້ແຫຼະດັບ. ສະນັ້ນ ທຸກກໍຄືຮ່າງກາຍ ແລະ ຈິດໃຈ. ເຮົາມີບໍ່ຕອນນີ້? ມີໝົດ. ຄົບບໍ່ແມ່ອອກປັນ? ໂອ້ ຮູບຮ່າງກາຍກໍມີ, ເວທະນາກໍມີ, ການສະເຫວີຍອາລົມແມ່ນບໍ່? ສັນຍາກໍຄືຄວາມຈື່ຈຳກໍມີ, ສັງຂານທຳມະຊາດທີ່ມາປຸງແຕ່ງກໍມີ, ວິນຍານຄວາມຮັບຮູ້ກໍມີ. ພວກນີ້ແຫຼະຄືທຸກ. ພວກນີ້ຄືທຸກ. ແຕ່ວ່າຕ້ອງຈຳແນກໄດ໋. ຮ່າງກາຍ ແລະ ຈິດໃຈນີ້ເປັນທຸກກໍຈິງ, ແຕ່ຈິດໃຈບາງປະເພດມັນບໍ່ແມ່ນທຸກ. ແມ່ນຫຍັງລະບໍ່ແມ່ນທຸກອະ? ມັນເປັນມັກ ທີ່ເອີ້ນວ່າສຳມາທິດຖິ ສຳມາສັງກັບປະ ເປັນຕົ້ນນີ້ນະ. ພວກນີ້ນີ້ນະ ເຖິງຈະເປັນຂັນສີ່ ຄື ເວທະນາ ສັນຍາ ສັງຂານ ແລະ ວິນຍານ, ແຕ່ບໍ່ແມ່ນອຸປາທານະຂັນ. ເປັນຂັນ ແຕ່ບໍ່ແມ່ນອຸປາທານະຂັນ. ຕ່າງກັນໄດ໋ ລະຫວ່າງຂັນກັບອຸປາທານະຂັນ. ຂັນລະແມ່ນລວມໝົດ, ອຸປາທານະຂັນລະເອົາສະເພາະໂຕທີ່ຖືກຕັນຫາ ແລະ ທິດຖິຍຶດ. ຕັນຫາ ແລະ ທິດຖິນີ້ມັນຍຶດໝົດ, ກາມາວະຈອນ, ຮູປາວະຈອນ, ອະຮູປາວະຈອນ, ແຕ່ມັນໄປຍຶດໂລກຸດຕະລະບໍ່ໄດ້. ມັກຜົນນິບພານນັ້ນມັນເປັນໂລກຸດຕະລະ. ມັກກັບຜົນນີ້ມັນເປັນນາມ ຄືເວທະນາ ສັນຍາ ສັງຂານ ແລະ ວິນຍານ. ເຮົາເວົ້າລວມໆຄືໃຈນີ້ແຫຼະ. ແຕ່ມັນບໍ່ແມ່ນທຸກ. ເພາະຫຍັງ? ເພາະມັນເປັນມັກ ເປັນທາງໄປສູ່ຄວາມດັບທຸກ, ມັນບໍ່ແມ່ນໂຕທຸກ, ແມ່ນບໍ່? ແລະ ມັນເປັນສິ່ງທີ່ເປັນຜົນຂອງການອອກຈາກທຸກແລ້ວ, ມັນກໍເລີຍບໍ່ຊື່ວ່າທຸກ ຜົນຫັ້ນນະ. ເຂົ້າໃຈເນາະນີ້ເນາະ, ອັນນີ້ເອີ້ນວ່າທຸກເນາະ. ເວົ້າງ່າຍໆຄືຮ່າງກາຍ ແລະ ຈິດໃຈນີ້ແຫຼະທຸກນະ, ມັນບໍ່ແມ່ນຢ່າງອື່ນ. ແມ່ນຫຍັງລະເປັນເຫດໃຫ້ເກີດທຸກອະ? ຕັນຫາ, ຄັນເວົ້າໂດຍເຈາະຈົງ, ຄັນເວົ້າລວມໆຄືກິເລດ. ກິເລດທັງໝົດນັ້ນແຫຼະ. ມີຫຍັງເປັນພື້ນລະ? ອະວິດຊາ. ອະວິດຊາເປັນພື້ນຂອງທຸກທັງໝົດເລີຍ. ອະວິດຊານີ້ມັນເປັນຮາກເຫງົ້າຂອງທຸກເລີຍແຫຼະ. ແຕ່ບາງເທື່ອເພິ່ນໃຫ້ເຄຣດິດຕັນຫາ ເພິ່ນກໍບອກວ່າຕັນຫາ, ແຕ່ເວົ້າຕັນຫາແຫຼະ ຂໍໃຫ້ຮູ້ວ່າມີອະວິດຊາຢູ່ແລ້ວ. ຄົນທີ່ຍັງມີຕັນຫາຄືຄົນທີ່ຍັງມີອະວິດຊາ, ຄົນທີ່ຍັງມີອະວິດຊາຄືຄົນທີ່ຍັງມີຕັນຫາ. ສະນັ້ນເວົ້າຢ່າງໜຶ່ງບໍ່ຈຳເປັນຕ້ອງເວົ້າຢ່າງໜຶ່ງ ແຕ່ວ່າມັນເດັ່ນ. ໃນຖານະນີ້ຕັນຫາມັນເດັ່ນ, ຢາກອັນໃດຈະທຸກຍ້ອນອັນນັ້ນ. ເພິ່ນກໍເລີຍໃຫ້ເຄຣດິດຕັນຫາເນາະ. ມັນຢາກຫຍັງແດ່ ຕັນຫາເຮົານີ້ ຍັງໄມ່ອອກປານ ຢາກເຫັນ ແມ່ນບໍ່? ຢາກໄດ້ຍິນ, ຢາກໄດ້ກິ່ນ, ຢາກຊິມລົດຊາດ, ຢາກໄດ້ສຳຜັດດີໆ, ຢາກມີຄວາມຮູ້ສຶກດີໆ. ມັນສ້າງຫຍັງຂຶ້ນມາແລ້ວບັດນີ້? ເຈົ້າຢາກເຫັນ ມັນກໍຕ້ອງສ້າງຕາຂຶ້ນມາໃຫ້ເຈົ້າ, ໃຫ້ຕັນຫານີ້ນະ. ມັນສ້າງຫູ, ສ້າງດັງ, ສ້າງລີ້ນ, ສ້າງກາຍ, ສ້າງໃຈຂຶ້ນມາໃຫ້ເຈົ້າ. ຕາ, ຫູ, ດັງ, ລີ້ນ, ກາຍ, ໃຈນີ້ຄືຫຍັງລະ? ຕາ, ຫູ, ດັງ, ລີ້ນ, ກາຍເປັນຮູບ. ໃຈກໍຄືເວທະນາ, ສັນຍາ, ສັງຂານ ແລະ ວິນຍານ. ສະຫຼຸບກໍຄືຂັນຫ້ານີ້ແຫຼະ. ມັນສ້າງຂັນຫ້າຂຶ້ນມານີ້, ສ້າງຕາມັນກໍຕ້ອງພໍ້ທັງສິ່ງທີ່ມັກ ແລະ ບໍ່ມັກ ແມ່ນບໍ່? ສ້າງຫູຂຶ້ນມາກໍຕ້ອງໄດ້ຟັງທັງສິ່ງທີ່ມັກ ແລະ ບໍ່ມັກ, ທະວານອື່ນຄືກັນ. ສະນັ້ນກໍຄືມັນເປັນໂຕສ້າງທຸກນີ້ແຫຼະ, ມັນບໍ່ແມ່ນຢ່າງອື່ນ ໄອ້ຕັນຫານີ້ນະ. ມັນນັ້ນເປັນໝູ່ເຮົາຕະຫຼອດນີ້ຕິລະ. ນັ່ງຢູ່ຫ້ອງນ້ຳຜູ້ດຽວກໍຍັງມີໝູ່ຢູ່ ຕັນຫາໃຫ້ມັນນຳໄປ ແມ່ນບໍ່? ໄປລີ້ຢູ່ບ່ອນໃດບ່ອນໜຶ່ງຜູ້ດຽວ ມັນກໍຍັງນຳໄປຢູ່ ໄອ້ຕັນຫານີ້ ໝູ່ເຮົາແທ້ໆເລີຍນີ້. ມັນກໍເລີຍເປັນໂຕກໍ່ທຸກ. ແລ້ວມັນເຊົາບໍ່ລະ? ມັນເຊົາກໍ່ທຸກຈັກເທື່ອບໍ່ລະ? ມັນບໍ່ເຊົາ. ມັນເກີດຂຶ້ນຕອນໃດກໍ່ທຸກຕອນນັ້ນໂລດ. ແລ້ວມັນເກີດຂຶ້ນມື້ໜຶ່ງຈັກເທື່ອບາດນີ້? ມັນນັບບໍ່ຖ້ວນນະ, ມັນນັບບໍ່ຖ້ວນ. ນີ້ແຫຼະເອີ້ນວ່າເຫດເກີດທຸກ ສະມຸໄທ. ພາສາບາລີວ່າສະມຸໄທ. ສະມຸໄທຍະແປວ່າເຫດເກີດຂຶ້ນ, ເຫດເກີດຂຶ້ນຂອງທຸກ. ນິໂຣດບາດນີ້, ນິໂຣດນີ້ແປໄດ້ຫຼາຍຄວາມໝາຍ, ແປວ່າດັບກໍໄດ້, ແປວ່າອອກກໍໄດ້. ດັບຫຍັງລະ? ດັບໄຟ ອັນເຮັດໃຫ້ເຮົາຮຸ່ມຮ້ອນຈິດໃຈ ຄືຕັນຫາ, ລາຄະ, ໂທສະ, ໂມຫະນີ້ ເປັນເໝືອນໄຟເຜົາໃຈເຮົາ. ນິໂຣດກໍຄືຄວາມດັບ. ອອກກໍໄດ້. ອອກຈາກຫຍັງລະ? ອອກຈາກຄຸກ. ໂຣທະນີ້ແປວ່າຄຸກກໍໄດ້, ແປວ່າເຄື່ອງຈອງຈຳຫັ້ນນະ. ນິ ໂຕນີ້ມັນແປວ່າອອກ. ດຽວນີ້ເຮົາຖືກຂັງຢູ່ໃນເຮົານີ້ນະ, ຖືກຂັງໃຫ້ວຽນວ່າຍຢູ່ໃນກາມະວະຈອນ, ຮູປະວະຈອນ, ອະຮູປະວະຈອນ, ວຽນວ່າຍໃນພົບນ້ອຍພົບໃຫຍ່ທີ່ຕ້ອງທຸກນີ້ ແມ່ນບໍ່? ນິໂຣດກໍຄືອອກຈາກທຸກ. ສະພາບມັນຄືຫຍັງ? ຄືນິບພານ. ນິບພານນັ້ນແຫຼະເອີ້ນວ່ານິໂຣດ. ເພາະນິບພານປະຈັກແຈ້ງແກ່ຜູ້ໃດ, ຜູ້ນັ້ນຈະອອກຈາກພົບ, ຜູ້ນັ້ນຈະດັບກິເລດໄດ້. ເຄີຍມີອາຈານອົງໜຶ່ງເພິ່ນບອກວ່າ ນິບພານນີ້ມີແຕ່ພະອະລະຫັນເພິ່ນ, ພະໂສດາບັນນີ້ບໍ່ນິບພານ. ໂອ້ຍ ເພິ່ນໄປຟັງທຳເຂົາເອົາທ່າໃດ, ປານນັ້ນເປັນອາຈານດັງຂະໜາດເລີຍ, ເພິ່ນໄປຟັງທຳເອົາທ່າໃດວ່າ ຄັນບໍ່ບັນລຸອະລິຍະສັດສີ່ ມັນຊິເປັນພະໂສດາບັນໄດ້ ແມ່ນບໍ່? ແມ່ນຫຼືບໍ່ແມ່ນນີ້ນະ? ມັນກໍຕ້ອງປະຈັກແຈ້ງອະລິຍະສັດສີ່ຕາມຄວາມເປັນຈິງ, ມັນຈຶ່ງຄ່ອຍບັນລຸໂສດາບັນໄດ້, ຈຶ່ງເປັນຜູ້ເຖິງພ້ອມດ້ວຍທິດຖິ. ຜູ້ເຖິງພ້ອມດ້ວຍທິດຖິກໍຄືຜູ້ເຫັນແຈ້ງ. ເຫັນແຈ້ງຫຍັງລະ? ເຫັນແຈ້ງອະລິຍະສັດສີ່. ເພິ່ນລະໄປເຂົ້າໃຈຜິດວ່າ ພະອະລະຫັນຈັ່ງຄ່ອຍຮູ້ແຈ້ງນິບພານ, ໂສດາບັນຍັງບໍ່ຮູ້ແຈ້ງນິບພານ ເພິ່ນວ່າ. ໂອ້ ໄປກັນໃຫຍ່ແລ້ວບັດນີ້. ເຄີຍຄິດຢູ່ວ່າ ເອ ເຮັດຄລິບອອກໄປໃຫ້ເຂົາໄດ້ຟັງໄດ້ບໍ່? ຄັນຢ້ານລູກສິດລູກຫາເພິ່ນດ່າເອົາ ກໍເລີຍອົດເອົາຊະ. ອົດມາຫຼາຍເດືອນແລ້ວເດນີ້ ເນາະ. ຈັ່ງຊັ້ນເດີ ນິບພານນີ້ນະ ບໍ່ເກີດຂຶ້ນ ມິດສາທິດຖິບໍ່ຫາຍດອກ. ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ມັນບໍ່ຫາຍ ຄັນນິບພານບໍ່ເກີດຂຶ້ນນີ້ນະ. ເພາະທຳມະຊາດທີ່ດັບກິເລດມີຢ່າງດຽວຄືນິບພານ ແມ່ນບໍ່? ສຸດທ້າຍແມ່ນຫຍັງ? ສຸດທ້າຍ ນິໂຣທະຄາມິນີປະຕິປະທາ ແປວ່າ ຂໍ້ປະຕິບັດອັນເປັນເຫດໃຫ້ເຖິງຄວາມດັບທຸກ ກໍຄືທາງໄປສູ່ພະນິບພານ ກະອະລິຍະມັກອັນປະກອບດ້ວຍອົງແປດ ສຳມາທິດຖິເປັນຕົ້ນ. ໄລ່ເບິ່ງດູ. ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ອາດຕະມາເວົ້າໃຫ້ຍາດໂຍມຟັງຕະຫຼອດວ່າ ເພິ່ນເວົ້າແປດກໍຈິງໄດ໋. ຄວາມຈິງແລ້ວມີເທົ່າໃດ ພໍ່ອະນຸຄານ? 36 ມີຢູ່ 36. 36 ມີຫຍັງແດ່ແມ່ໝອນ? ອັນຍະສະມະນາເຈຕະສິກເທົ່າໃດ? ເທົ່າໃດ? 13. ໂສພະນະເຈຕະສິກເທົ່າໃດ? ຮະ? 25 ຕ້ອງລົບຫຍັງອອກ? ອັບປະມັນຍາສອງ ແມ່ນບໍ່? ອັບປະມັນຍາສອງ ມີບໍ່ອັບປະມັນຍາຢູ່ໃນຫັ້ນ? ບໍ່ມີ. ເອົ້າ ມັນຊິຄົບບໍ່ນີ້? ຮະ? ມັນຊິໄປຄົບບໍ່ນີ້? ເຫຼືອບໍ່? ເຫຼືອເທົ່າໃດບັດນີ້? ຄົບພໍດີ ເຫັນບໍ່? ແຕ່ຄັນເຮົາເພີ່ມຈິດເຂົ້າໄປ ມັນກໍຈະເປັນ 37 ເປັນ 37 ກັບຈິດ. ມັນບໍ່ເຄີຍເກີດແຕ່ແປດ. ໃນຂະນະທີ່ຮູ້ນິບພານ ມັນມີສຸກບໍ່? ມັນມີສຸກ ມີເວທະນາບໍ່? ຕອນຂະນະທີ່ຮູ້ນິບພານນະ ມັນກໍຕ້ອງມີເວທະນາຂັນໄປສະເຫວີຍອາລົມ. ມັນຕ້ອງໄປຈື່ບໍ່? ຈື່ວ່ານີ້ຄືນິບພານບໍ່? ເອີ້ນວ່າຫຍັງຕົວຈື່? ສັນຍາ. ມັນຕ້ອງມີຜັດສະໄປກະທົບບໍ່? ຄັນບໍ່ມີຜັດສະ ມັນຈະໄປກະທົບນຶກຖືກຕ້ອງນິບພານໄດ້ຈັ່ງໃດ ແມ່ນບໍ່? ຕ້ອງມີຜັດສະ. ສະຫຼຸບແລ້ວຄືມັນມີເຈຕະສິກທັງໝົດຫຼາຍຢູ່ຫັ້ນນະ ແຕ່ເພິ່ນຍົກເອົາຫົວໂປມາ. ເອົາຢ່າງເຊັ່ນວ່າ ພະລາຊານຳກອງທັບອອກໄປຕີຂ້າເສິກ ມີແມ່ທັບໃຫຍ່ຢູ່ແປດ ມີແມ່ທັບໃຫຍ່ຢູ່ແປດ. ເວລາຕີຂ້າເສິກຊະນະແລ້ວ ເພິ່ນກໍບອກວ່າ ແມ່ທັບທັງແປດຊະນະແລ້ວ, ພະລາຊາ ແລະ ແມ່ທັບທັງແປດຊະນະແລ້ວ. ຕົກລົງແມ່ທັບຫັ້ນບໍຊະນະ ຫຼືວ່າທັງກອງທັບເລີຍ? ພວກທະຫານເຫຼົ່າອື່ນໄດ້ຊະນະນຳບໍ່? ຊະນະ. ອັນນີ້ຄືກັນໄດ໋ ເພິ່ນຍົກແປດຢ່າງນີ້ຂຶ້ນມາ ເພາະວ່າເປັນຕົວຫົວໂປ ແຕ່ຕົວໜູນມັນຫຼາຍ ຕົວໜູນມັນຫຼາຍ ກໍໝາຍເຖິງຈິດດວງທີ່ເອີ້ນວ່າມັກຄະຈິດນີ້ແຫຼະ ທີ່ມີອະລິຍະມັກມີອົງແປດຢູ່ຫັ້ນ ພ້ອມມີທຳເຫຼົ່າອື່ນເນາະ ຕ້ອງມີເຈດຕະນາບໍ່? ຕ້ອງມີເຈດຕະນາ ຕ່າງກັນແຕ່ວ່າເຈດຕະນາບໍ່ເດັ່ນ ເພິ່ນກໍເລີຍບໍ່ໃຫ້ເຄຣດິດເຈດຕະນາສ່ວນນັ້ນ ແຕ່ມັນມີຢູ່ຫັ້ນເນາະ. ອັນນີ້ເວົ້າໃຫ້ແມ່ອອກປານຟັງວ່າ ແມ່ອອກປານຊິເຂົ້າໃຈບໍ່ ບໍ່ຮູ້ ແຕ່ວ່າເວົ້າເພີ່ມເຕີມໃຫ້ຟັງວ່າ ເຖິງເພິ່ນຈະເວົ້າວ່າອະລິຍະມັກມີອົງແປດ ແຕ່ມີຫຼາຍກວ່າແປດ ຍົກຫົວໂປມາຊື່ໆເນາະ. ແປດຢ່າງນີ້ເນາະ ແປດຢ່າງນີ້ສະຫຼຸບໄດ້ສາມຢ່າງກໍໄດ້ ຄື ສີນ ສະມາທິ ປັນຍາ. ໄອ້ໂຕສຳມາທິດຖິກັບສຳມາສັງກັບປະ ສົງເຄາະເປັນປັນຍາຂັນ. ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສົງເຄາະເປັນສີນລະຂັນ. ສຳມາວາຍາມະ ຄືຄວາມພຽນ, ສຳມາສະຕິ ແລະ ສຳມາສະມາທິ ສົງເຄາະເປັນສະມາທິຂັນ. ຂັນສົງເຄາະໂດຍເປັນສິກຂາສາມຫັ້ນນະ. ຄັນເວົ້າງ່າຍໆກໍຄືສີນ ສະມາທິ ປັນຍາ ຄືອະລິຍະມັກອັນປະກອບຢູ່ອົງແປດ ແຕ່ມັນບໍ່ເຄີຍເກີດຂຶ້ນພ້ອມກັນແປດຈັກເທື່ອ ໂດຍປົກກະຕິຂອງມັນ. ມື້ໃດມັນເກີດຂຶ້ນແປດ ມື້ນັ້ນມັນຈະເຮັດໜ້າທີ່ປະຫານກິເລດ ມັນຈະຮູ້ນິບພານ. ເຖິງຈະເປັນຜົນຂອງມັກແລ້ວ ແມ້ແຕ່ເປັນຜົນກໍຍັງຮູ້ນິບພານຄືເກົ່າ. ອາລົມຂອງມັນຄືນິບພານເນາະ. ເພາະສະນັ້ນ ມັກນີ້ນະ ຈຶ່ງຊື່ວ່າທາງໄປສູ່ພະນິບພານ ເພາະບໍ່ມີມັກບໍ່ຮູ້ນິບພານເນາະ. ນີ້ລະເອີ້ນວ່າອະລິຍະສັດສີ່. ເປັນຫຍັງຈຶ່ງເອີ້ນວ່າອະລິຍະ? ທຸກນີ້ມັນປະເສີດບ່ອນໃດ? ທຸກນີ້ນະ ຄັນບໍ່ຮູ້ທຸກແລ້ວມັນອອກຈາກທຸກບໍ່ໄດ້ ກໍເລີຍເອີ້ນມັນວ່າປະເສີດ ເພາະມັນບໍ່ປ່ຽນແປງສະພາບນຳ ມັນບໍ່ປ່ຽນແປງສະພາບມັນ ມັນເປັນແບບນີ້ແຫຼະ ເກີດຂຶ້ນຕອນໃດມັນກໍເປັນແບບນີ້ຂອງມັນແຫຼະ ເລີຍເອີ້ນມັນວ່າປະເສີດ ອະລິຍະ. ຫຼືເວົ້າອີກຢ່າງໜຶ່ງກໍຄື ຊື່ວ່າອະລິຍະ ເພາະທ່ານຜູ້ເປັນພະອະລິຍະຄົນແລກຕັດສະຮູ້ກ່ອນໝູ່. ແມ່ນໃຜອະລິຍະຄົນແລກໃນໂລກ? ພະພຸດທະເຈົ້າ ແມ່ນບໍ່? ພະພຸດທະເຈົ້າແຫຼະເປັນຄົນຕັດສະຮູ້ກ່ອນໝູ່. ສີ່ຢ່າງນີ້ນະ. ແລ້ວພະໂສດາບັນ ສະກະທາຄາມິ ອະນາຄາມິ ອະລະຫັນອົງອື່ນກໍຮູ້ສິ່ງເຫຼົ່ານີ້. ທ່ານຜູ້ປະເສີດຮູ້ແຈ້ງສິ່ງເຫຼົ່ານີ້ແລ້ວ ຈຶ່ງກາຍເປັນທ່ານຜູ້ປະເສີດ, ຈຶ່ງເອີ້ນສິ່ງເຫຼົ່ານີ້ວ່າອະລິຍະ. ເປັນຫຍັງຈຶ່ງວ່າສັດຈະເຂົ້າມານຳ? ເພາະມັນເປັນຄວາມຈິງ. ເປັນຫຍັງຈຶ່ງເອີ້ນວ່າຄວາມຈິງ? ມັນບໍ່ຜິດພ້ຽນ ບໍ່ປ່ຽນແປງ. ທຸກເກີດມາຍາມໃດມັນກໍເປັນແບບນັ້ນ, ສະມຸໄທເກີດມາຍາມໃດມັນກໍເປັນແບບນັ້ນ, ນິໂລດເກີດມາແບບໃດມັນກໍໜ້າທີ່ມັນດັບທຸກ, ມັກເກີດມາຕອນໃດກໍໜ້າທີ່ເຂົ້າໄປສູ່ຫາຄວາມດັບທຸກ. ມັນເປັນແບບນີ້. ໄອ້ຄຳເວົ້າຂອງເຮົານີ້ມັນປ່ຽນແປງໄດ້ ແມ່ນບໍ່? ຕອນຢາກຮ້າຍເວົ້າຄຳດຽວກັນສຽງແຂງໆ, ຕອນນັ້ນໃຈດີ ໂອ້ຍ ເວົ້າສຽງນຸ້ມນວນ, ເວົ້າຄຳເວົ້າດຽວກັນນັ້ນແຫຼະ, ມັນຍັງປ່ຽນແປງໄດ້ເບິດພວກນີ້ເນາະ. ໄອ້ຄຳເວົ້ານີ້ ຕອນນີ້ເວົ້າແນວໜຶ່ງໄດ້, ໄປນຳກັນບໍ່? ໄປ. ໄປນຳກັນບໍ່? ໂອເຄ. ໄປນຳກັນບໍ່? ຕົກລົງ. ໄປນຳກັນບໍ່? ໄປກໍໄປ. ໄອ້ຄວາມໝາຍດຽວຈະເວົ້າຫຼາຍໆຢ່າງໄດ້ເດ້ນີ້, ມັນປ່ຽນແປງໄດ້ຕະຫຼອດພວກນີ້ ຄຳເວົ້າໂວຫານ. ແຕ່ຂັນຫ້າ ສະມຸໄທ ນິໂລດ ມັກ ມັນບໍ່ມີປ່ຽນແປງຈັກເທື່ອ. ເພິ່ນກໍເລີຍເອີ້ນມັນວ່າ ສັດຈະຄືຄວາມຈິງ. ລວມກັນເປັນອະລິຍະສັດຈະ. ຈື່ບໍ່ນີ້? ທຸກ ສະມຸໄທ ນິໂລດ ມັກ ຫຼືວ່າທຸກ ເຫດເກີດທຸກ ເຫດດັບທຸກ ທາງສູ່ຄວາມດັບທຸກ. ເປັນຫຍັງເພິ່ນຄືບໍ່ເວົ້າເຫດເກີດທຸກແລ້ວຈັ່ງທຸກເນາະ? ມັນຕ້ອງມີເຫດກ່ອນຕິ ມັນຈັ່ງມີທຸກແມ່ນບໍ່? ເປັນຫຍັງຄືບໍ່ເວົ້າແບບນີ້? ແລະ ເປັນຫຍັງຄືເວົ້າຄວາມດັບທຸກແລ້ວຈັ່ງເວົ້າທາງດັບທຸກ? ມັນຕ້ອງມີທາງໄປສູ່ຄວາມດັບທຸກບໍ່ແມ່ນບໍ່? ຄວນຈະເວົ້າວ່າທາງດັບທຸກແລ້ວຈັ່ງຄ່ອຍຄວາມດັບທຸກ. ເປັນຫຍັງຄືບໍ່ເວົ້າແນວນັ້ນ? ພະພຸດທະເຈົ້າບໍ່ເວົ້າອີ່ຫຍັງລອຍໆ, ມີເຫດມີຜົນແນ່ນອນ. ເປັນຫຍັງຈຶ່ງເວົ້າທຸກກ່ອນ? ຄັນບໍ່ເວົ້າທຸກ ເຈົ້າບໍ່ຢາກອອກຈາກທຸກ. ເພິ່ນໄລ່ມາໝົດ, ອັນໃດກໍເປັນທຸກເບິດບາດນີ້. ໂອ້ຍ ທຸກນີ້ເນາະ. ນີ້ ເພິ່ນໃຫ້ເຫັນທຸກກ່ອນເດ້. ມີແມ່ອອກຜູ້ໜຶ່ງເຄີຍມາລົມກັບອາດຕະມາ. ແມ່ອອກກໍເຄີຍທຸກຢູ່ບໍ່? ບໍ່ ບໍ່ເຄີຍທຸກຈັກເທື່ອ ເພິ່ນວ່າ. ອັນທຸກຂອງເພິ່ນ ເພິ່ນໝາຍເຖິງອົກຫັກ. ຕອນເພິ່ນຍັງບໍ່ອົກຫັກ ເພິ່ນຍັງບອກວ່າເພິ່ນບໍ່ທຸກ ເພິ່ນວ່າ. ເພິ່ນບໍ່ໄດ້ພິຈາລະນາເດ້ເນາະວ່າ ໂອ້ ປວດທ້ອງກໍເປັນທຸກ, ປວດທ້ອງເຂົ້າຫ້ອງນ້ຳກໍເປັນທຸກ ແມ່ນບໍ່? ຫິວເຂົ້າກໍເປັນທຸກ, ຫິວນ້ຳກໍເປັນທຸກ, ຮ້ອນກໍເປັນທຸກ, ໜາວກໍເປັນທຸກ. ເພິ່ນບໍ່ໄດ້ພິຈາລະນາ, ເພິ່ນເລີຍວ່າເພິ່ນບໍ່ທຸກ. ແຕ່ຄວາມຈິງທຸກເບິດເນາະ. ພະພຸດທະເຈົ້າເລີຍໄດ້ສະແດງທຸກກ່ອນ ເພື່ອໃຫ້ເຮົາເຫັນ ໃຫ້ເຮົາເບື່ອໜ່າຍເດ້. ເມື່ອເຫັນແລ້ວ ໂອ້ຍ ມີແຕ່ທຸກກັບທຸກຕົວນີ້, ບໍ່ຕ້ອງຟ້າວ ບໍ່ຕ້ອງຢ້ານ. ຍ້ອນຫຍັງມັນຈັ່ງທຸກຫັ້ນນະ? ມາເບິ່ງກ່ອນ. ໂອ້ ຍ້ອນມີຕົວນີ້ຄືຕັນຫາ. ນີ້ເຫັນແລ້ວ ເຫັນແລ້ວ ຕົວຕົ້ນຕໍຂອງທຸກ. ຢາກໃຫ້ທຸກໝົດກໍຕ້ອງດັບຕົ້ນຕໍຂອງມັນແມ້. ດັບຕັນຫານີ້ ບໍ່ຕ້ອງຫ່ວງເດີ ມີໂຕດັບຢູ່. ໂຕດັບຄືຫຍັງລະ? ນິບພານ. ໂອ້ຍ ສະບາຍໃຈຂຶ້ນແລ້ວ ມີແນວດັບຢູ່. ແຕ່ວ່າເງື່ອນໄຂເດ້ ມັນບໍ່ແມ່ນຢູ່ຊື່ໆແລ້ວນິບພານເດ້. ເຈົ້າຕ້ອງເດີນໄປແບບນີ້ລ່ອງຊອງເທົ່ານັ້ນ ທາງນີ້ເທົ່ານັ້ນເດ້. ເຈົ້າຈະແວະຊ້າຍໂງ່ຂວາບໍ່ໄດ້. ມັນຕ້ອງທາງນີ້ທາງດຽວເທົ່ານັ້ນ. ເຈົ້າຕ້ອງຕາມທາງນີ້. ນີ້ ໄປບອກວິທີການປະຕິບັດໃຫ້ເຖິງຄວາມດັບທຸກທີຫຼັງ ກໍຍ້ອນວ່າອຸບາຍນີ້ ເວົ້າທຸກເພື່ອໃຫ້ເຈົ້າເຫັນໂທດ, ເວົ້າເຫດເກີດທຸກເພື່ອໃຫ້ເຈົ້ານີ້ສາວໄປຫາເຫດມັນ, ຮູ້ວ່າຍ້ອນແນວນີ້ມັນຈຶ່ງທຸກ. ຄັນບໍ່ຢາກທຸກກໍບໍ່ຕ້ອງມີອັນນີ້. ແລ້ວຈັ່ງສະແດງໃຫ້ເຈົ້າເບົາໃຈວ່າທຳດັບທຸກມີຢູ່. ເບົາໃຈແລ້ວບັດນີ້ ມີວິທີດັບຢູ່, ແຕ່ວ່າຕ້ອງປະພຶດປະຕິບັດໃຫ້ຕົງເທົ່ານັ້ນຈຶ່ງຈະດັບທຸກໄດ້. ພະອົງກໍເລີຍສະແດງອະລິຍະສັດແບບນີ້ເນາະ. ເຂົ້າໃຈເນາະ ນ້ອງປານເນາະ? ມີຈັກຢ່າງແລ້ວພວກເຮົານີ້? ມີທຸກບໍ່ນີ້? ເວົ້າດັງເບິ່ງດູ. ໂອ້ຍ ຫຼາຍ. ມີເຫດດັບທຸກບໍ່ນີ້? ບໍ່ມີ. ມີແຕ່ເຫດເກີດທຸກ. ໂອ້ຍ ມາຢູ່ນີ້ບໍ່ເຫດເກີດທຸກເນາະ. ເຫດດັບທຸກມັນບໍ່ມີ, ນິບພານມັນບໍ່ໄດ້ຢູ່ໃນໂຕເຮົານະ, ນິບພານມັນມີແຕ່ທຸກອະຢູ່ນີ້, ມັນບໍ່ມີນິບພານ. ແລະກໍເຫດເກີດທຸກກໍຄືຕັນຫາໃນໃຈເຮົານີ້ແຫຼະ, ແມ່ນບໍ່? ແລະທາງດັບທຸກມີບໍ່ລະບັດນີ້? ມີບໍ່ ສີນ ສະມາທິ ປັນຍາຢູ່ນີ້? ມີ, ແຕ່ມັນບໍ່ຄົບແປດ. ບາງເທື່ອມັນກໍມີສີນ ມີສະມາທິ ບາງເທື່ອມັນກໍມີປັນຍາ ບາງເທື່ອມັນກໍບໍ່ມີເລີຍ ໄອ້ສີນໂຕນີ້. ໄອ້ສາມໂຕມັນບໍ່ເກີດພ້ອມກັນຈັກເທື່ອ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະນີ້ນະ ມັນເກີດກໍເກີດໄດ້ເທື່ອລະອັນ ແລະ ມັນຕ້ອງມີອາລົມຂອງມັນ ມັນຈຶ່ງເກີດພ້ອມ. ໄອ້ສາມໂຕນີ້ນະ ຄັນມັນເກີດພ້ອມກັນຕອນໃດ ຕອນນັ້ນເຈົ້າບັນລຸທຳ. ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ. ເອົາຢ່າງເຊັ່ນຕອນນີ້ ຕອນນີ້ພວກເຮົາມີສະຕິບໍ່? ກໍເປັນສຳມາສະຕິ. ມີຄວາມດຳລິຕາມບໍ່? ເອີ້ນວ່າສຳມາສັງກັບປະ. ມີປັນຍາບໍ່ນີ້? ເຂົ້າໃຈບໍ່? ເອີ້ນວ່າສຳມາທິດຖິ. ມີຄວາມພຽນໃນການຟັງບໍ່? ສຳມາວາຍາມະ. ຈິດຈົດຈ່ອໃນການຟັງບໍ່? ສຳມາສະມາທິ. ນີ້ຫ້າຢ່າງມັນເກີດຂຶ້ນ. ແຕ່ໄອ້ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ມັນບໍ່ມີຕອນນີ້ ເພາະມັນບໍ່ມີແນວໃຫ້ມັນເວັ້ນ. ສຳມາວາຈາມັນຕ້ອງໄປເວັ້ນທີ່ຈະຕົວະ ຈະສໍ້ສຽດ ຈະເວົ້າຄຳຫຍາບ ຈະເວົ້າເພ້ອເຈີ້ເຫຼວໄຫຼ. ຄົນທີ່ຈະໃຫ້ມັນຕົວະ ຄົນທີ່ຈະໃຫ້ເວົ້າສໍ້ສຽດ ເວົ້າຄຳຫຍາບ ເວົ້າເພ້ອເຈີ້ນັ້ນ ມັນບໍ່ມີມາຕອນນັ້ນນະ ມັນກໍເລີຍບໍ່ເກີດຂຶ້ນ. ສຳມາກຳມັນຕະນີ້ລະ ມັນໄປເວັ້ນການຂ້າ ການລັກຂະໂມຍ ການປະພຶດຜິດໃນກາມ. ຕອນນັ້ນຄົນຈະໃຫ້ມັນຂ້າ ຈະໃຫ້ມັນລັກຂະໂມຍ ຈະໃຫ້ມັນປະພຶດຜິດໃນກາມ ມັນບໍ່ມີຕອນນັ້ນ ອາລົມມັນບໍ່ມາ ມັນກໍເລີຍບໍ່ເກີດ. ສຳມາອາຊີວະຄືກັນ ມັນຕ້ອງລ້ຽງຊີບບໍ່ຊອບ ຊິໄປລ້ຽງຊີບອີ່ຫຍັງ ຕອນນີ້ເຮົາຟັງທຳຢູ່ນີ້ນະ ແມ່ນບໍ່? ມັນກໍເລີຍບໍ່ມີອາລົມຂອງມັນ ມັນກໍເລີຍບໍ່ເກີດຂຶ້ນເລີຍ. ແຕ່ບາງເທື່ອເຮົາຕັ້ງໃຈ ຂ້ອຍຈະເວັ້ນຂາດ ເຫັນຍຸງມາຢູ່ແຂນ ໂອ້ຍ ຢ່າເຖາະ ສຳມາກຳມັນຕະມາເກີດຂຶ້ນຕອນນີ້ ແຕ່ມັນເກີດຂຶ້ນອັນດຽວ ມັນບໍ່ມາທັງສຳມາວາຈາ ບໍ່ວ່າສຳມາອາຊີວະນຳ. ເພາະສະນັ້ນ ຕ້ອງທຳໃຈເນາະ ເຮົາມີຢູ່ໃນຕົວເຮົານີ້ ເຕັມ 100 ເລີຍຄືທຸກ ແລ້ວກະເຫດເກີດທຸກ ອັນນີ້ມີເຕັມ 100 ເລີຍ ສ່ວນເຫດດັບທຸກມັນບໍ່ມີຢູ່. ທາງໄປສູ່ຄວາມດັບທຸກມີເທື່ອລະໜ້ອຍ ເທື່ອລະໜ້ອຍ ກະປິດກະປອຍ ມັນກໍເລີຍບໍ່ພົ້ນທຸກຈັກເທື່ອ. ແຕ່ວ່າເພິ່ນວ່າ ບາງຄັ້ງພະພຸດທະເຈົ້າບອກວ່າ ຢູ່ນີ້ໄດ້ນິບພານນີ້ ໂວຫານຊື່ໆເດ້. ຄຳວ່ານິບພານຢູ່ນີ້ໝາຍເຖິງ ນິບພານຕ້ອງອາໄສພິຈາລະນານີ້. ນີ້ຄືຫຍັງ? ພິຈາລະນາຮ່າງກາຍຈິດໃຈ ຫຼື ພິຈາລະນາຂັນຫ້າ ພິຈາລະນາອາຍະຕະນະ 12 ຢູ່ນີ້ ຕ້ອງພິຈາລະນານີ້ ນິບພານມັນຈຶ່ງປາກົດ ປາກົດເປັນອາລົມຂອງປັນຍາ. ໂອ້ຍ ເວົ້າໄປຫຼາຍຢ້ານງົງ. ແມ່ອອກພອນເລີ່ມຈຶ້ມແລ້ວເດ້ ເປັນຫຍັງເນາະນີ້ເນາະ. ຜ່ານບໍ່? ຜ່ານເນາະ. ໂດຍ ຂ້ານ້ອຍຂໍໂອກາດອີກ ອາຈານອະທິບາຍອະລິຍະສັດສີ່ເນາະ ຂ້ານ້ອຍກະທວນຄືນອະພິທຳ ອາຈານ ຄືທຸກ ອຸປາທານະຂັນ ຂັນທີ່ຖືກຍຶດຢູ່. ສະນັ້ນຈິດທີ່ອາຈານວ່າຍົກເວັ້ນນິບພານ ສະແດງຍັງ 81 ຈິດ 81 ດວງຕ້ອງເປັນຈິດທີ່ເປັນທຸກນະ ນອກຈາກໂລກຸດຕະລະແປດ ກາມາວະຈອນ ຮູປາວະຈອນ ອະຮູປາວະຈອນ ຖືວ່າຖືກຍຶດ. ແລ້ວອັນທຸກຍັງມີອັນເຈຕະສິກຢູ່ນຳອີກ ຖືວ່າມີ 51 ເວັ້ນໂລພະ. ແລ້ວຂ້ານ້ອຍສົນໃຈຢູ່ວ່າໂລພະຕົວດຽວນີ້ເປັນສະມຸໄທໄດ້ ເປັນເຫດແຫ່ງຂອງການເກີດທຸກຫັ້ນນະ ມັນຄືຕົວດຽວ ຄືວ່າພິລຶກແທ້ຂ້ານ້ອຍ ມັນຕົວດຽວ ຄືວ່າທຸກແທ້ທຸກວ່າ ເຮັດໃຫ້ເກີດທຸກທັງໝົດເລີຍນະ. ປະທານາທິບໍດີທຣຳຜູ້ດຽວ ທຸກທົ່ວໂລກເລີຍ ເຫັນບໍ່? ຜູ້ດຽວແຕ່ມັນມີກຳລັງຫັ້ນນະ ມັນກໍພະລາຊາເນາະ ສັ່ງບາດດຽວຕາຍເປັນໝື່ນ ເຫັນບໍ່? ພະລາຊາຂ້າລາວ ຕີຂ້າສົບ ຕາຍເປັນໝື່ນເປັນແສນ. ອັນນີ້ກັນ ໄອ້ເຈຕະສິກຕົວນີ້ເໝືອນພະລາຊາເລີຍ. ແຕ່ຂໍໃຫ້ຮູ້ແບບນີ້ວ່າເພິ່ນຍົກມັນຊື່ໆ ຍົກໃຫ້ມັນເຫັນ ກະເທີນໄດ້ເວົ້າແລ້ວວ່າໂຕນີ້ ແຕ່ຄວາມຈິງຮາກເຫງົ້າມັນຄືອະວິດຊານຳ ຄືໂຕໂມຫະຫັ້ນນຳ. ສະຫາຍຂອງມັນແມ່ນຫຍັງອີກ? ສະຫາຍຂອງມັນນະ ອຸດທະຈັກກຸກກຸດຈະ ອະຫິລິກະ ອະໂນດຕັບປະ ເຫັນບໍ່? ສະຫາຍຮັກມັນແຫຼະ. ອຸດທະຈັກ ອະຫິລິກະ ອະໂນດຕັບປະ ມັນມານຳກັນໝົດເລີຍ. ຕ່າງແຕ່ວ່າໂຕມັນນະພິເສດ ແຕ່ວ່າມັນບໍ່ສາມາດເຮັດວຽກຜູ້ດຽວໄດ້. ມັນຕ້ອງມີກຳລັງໜູນມັນ ກໍຄືພວກອະວິດຊາ ອະຫິລິກະ ອະໂນດຕັບປະ ອຸດທະຈະ ເຫັນບໍ່? ມີຫຍັງອີກລະ? ຜັດສະ ເວທະນາ ສັນຍາ ເຈດຕະນາ ມະນະສິການ ຊີວິດຕິນຊີ ເຫັນບໍ່? ມີວິຕົກວິຈານມາອີກ ບາງເທື່ອກະປີຕິເຂົ້າມາ ເຫັນບໍ່? ໂອ້ຍ ມີຫຼາຍແນວ ມີສັນທະ ມີຫຍັງມາອີກ. ເພິ່ນໃຫ້ເຄຣດິດມັນໂຕດຽວ ແຕ່ຄວາມຈິງແລ້ວນະ ຕັນຫາມັນກໍຍັງຖືກຍຶດຢູ່. ມັນກໍເປັນໜຶ່ງໃນອຸປາທານນັ້ນແຫຼະ. ແຕ່ເວລາສົງເຄາະໃນອະລິຍະສັດຂຶ້ນມານີ້ນະ ເພິ່ນສົງເຄາະມັນໄປໃນເຫດເກີດທຸກແລ້ວ ກໍເລີຍບໍ່ເອົາໃນທຸກຫັ້ນອີກຊື່ໆ. ແຕ່ຄວາມຈິງມັນກໍຢູ່ຫັ້ນແຫຼະ ມັນຢູ່ຫັ້ນແຫຼະ. ໂຕໜ້າຢ້ານກົວກວ່າໝູ່ກໍຄືອະວິດຊາພຸ້ນ ອະວິດຊາພຸ້ນ. ແຕ່ວ່າອອກໜ້າມັນກໍຄືຕັນຫານີ້ນະ. ເວລາເພິ່ນເວົ້າເລື່ອງຂອງມູນເຫດຂອງທຸກໃນອະດີດ ເພິ່ນຈະເນັ້ນໄປທີ່ອະວິດຊາ. ຄັນວ່າເວົ້າເລື່ອງຂອງມູນເຫດຂອງທຸກໃນອະນາຄົດ ເພິ່ນຈະເນັ້ນໄປທີ່ຕັນຫາ. ແຕ່ເວົ້າໂຕໃດກໍໄດ້. ເຫັນບໍ່ ໃນປະຕິດຈະສະມຸບບາດ ເພິ່ນບໍ່ເວົ້າໄດ້ວ່າຕັນຫາເປັນເຫດເກີດໃຫ້ມີສັງຂານອີ່ຫຍັງຫັ້ນນະ. ເພິ່ນວ່າອະວິດຊາພຸ້ນເປັນປັດໄຈຈຶ່ງມີສັງຂານ ແມ່ນບໍ່? ສັງຂານເປັນປັດໄຈຈຶ່ງຄ່ອຍມີວິນຍານ. ບາດມາເວົ້າອັນຕອນປັດຈຸບັນມານີ້ ຕັນຫາເປັນປັດໄຈຈຶ່ງມີອຸປາທານ, ອຸປາທານເປັນປັດໄຈຈຶ່ງມີພົບ, ພົບເປັນປັດໄຈຈຶ່ງມີຊາດ. ບໍ່ມີອະວິດຊາເລີຍ ເຫດຂອງທຸກໃນອະນາຄົດ ມີແຕ່ຕັນຫາ. ຕອນເວົ້າອະວິດຊາເປັນປັດໄຈຈຶ່ງມີສັງຂານ ເວົ້າຕັນຫານຳແລ້ວ ເວົ້າອຸປາທານນຳພ້ອມ. ຕອນມາເວົ້າຕັນຫາເປັນປັດໄຈຈຶ່ງມີອຸປາທານ, ອຸປາທານເປັນປັດໄຈຈຶ່ງມີພົບນີ້ນະ ຈຶ່ງມີຊາດຕໍ່ໄປ. ບໍ່ໄດ້ເວົ້າອະວິດຊາ, ແຕ່ຄົນມີຕັນຫາກໍຄືຄົນມີອະວິດຊາ, ຄົນມີອຸປາທານກໍຄືຄົນຍັງມີອະວິດຊາ, ຄົນຍັງເຮັດດີເຮັດຊົ່ວກໍຄົນຍັງມີອະວິດຊາ. ແຕ່ວ່າຢາກນຳສະເໜີເປັນໂຕທີ່ມັນເດັ່ນໃນຖານະນັ້ນໆຊື່ໆ ແບບນີ້. ພໍເຂົ້າໃຈເນາະ? ແຕ່ວ່າ ທີ່ເວົ້າຕໍ່ນີ້ແມ່ໝອນຊິງົງເລີຍ. ອະນຸປາທານນະຂັນ ຂັນທີ່ບໍ່ຖືກຍຶດ ກໍຄືມັກກັບຜົນ. ມັກກັບຜົນນີ້ເປັນຂັນທີ່ບໍ່ຖືກຍຶດ ແລະມັນສົງເຄາະເປັນອະລິຍະສັດຂໍ້ໃດລະ? ເມື່ອທຸກກໍບໍ່ແມ່ນ ເພາະມັນບໍ່ແມ່ນອຸປາທານນະຂັນ. ເຫດເກີດທຸກກໍບໍ່ແມ່ນ ເພາະມັນບໍ່ແມ່ນຕັນຫາ. ເຫດດັບທຸກກໍບໍ່ແມ່ນ ເພາະມັນບໍ່ແມ່ນນິບພານ. ແມ່ນບໍ່? ເອົາມັກບາດນີ້ ໂອ້ ມັກນີ້ເປັນມັກ ເປັນນິໂລທະຄາມິນີປະຕິປະທາ. ແລ້ວຜົນເດບາດນີ້? ຜົນກໍອະລິຍະມັກມີອົງແປດນັ້ນແຫຼະ, ທຳທີ່ເກີດຮ່ວມກັນທັງ 36 ລວມ 37 ກັບຈິດນັ້ນແຫຼະ. ມັນເປັນຫຍັງລະບາດນີ້? ເມື່ອມັນບໍ່ເປັນທັງສີ່ຢ່າງ ເອີ້ນວ່າຫຍັງລະ? ສັດຈະວິມຸດ. ເຂົ້າໃຈຄຳວ່າສັດຈະວິມຸດບໍ່? ສັດຈະວິມຸດກໍຄືພົ້ນຈາກຄວາມເປັນສັດຈະ. ມັນເປັນຄວາມຈິງ ແຕ່ມັນບໍ່ສົງເຄາະເຂົ້າໃນສັດຈະໂຕໃດ. ແຕ່ມັນເປັນຄວາມຈິງເດ້ ເພາະມັນມີການເກີດຂຶ້ນ ຕັ້ງຢູ່ ແລະ ດັບໄປ. ອາດຕະມາເລີຍວ່າເຮົາຕ້ອງຮຽນມາຕິກາ. ມັນຈະຟ້າວອາທິດວ່າຈະເຊົາແຄ່ຮຽນເກົ້າປະລິເສດຫັ້ນນະ. ມາຕິກາມັນຕ້ອງມາບອກອີກ. ແຕ່ວ່າຜູ້ໃດກໍຕາມ ມັນຮຽນຜ່ານມາແຕ່ລະລອບ ຈົບປະລິເສດເກົ້າແລ້ວ ຜູ້ໃດກໍ ໂອ້ຍ ຖອຍ ບໍ່ຢາກຮຽນມາຕິກາຕໍ່. ມາຕິກາມັນຈະຊ່ອຍ ເວລາຮຽນມາຕິກາເຂົ້າໃຈຕື່ມແລ້ວ ຫຼືວ່າໄປຮຽນຢ່າງອື່ນທີ່ມັນເລິກເຊິ່ງ ຫຼືເຮົາໄປອ່ານເອງໃນຄຳພີ ມັນຈະຊ່ອຍໃຫ້ຄວາມເຂົ້າໃຈໄດ້. ໜ້າຈະພໍກັນເນາະ. ເບິ່ງພໍ່ພາລາດອນແລ້ວຄືຊິຍຸງກັດແຮງ. ບໍ່ແມ່ນແຕ່ພໍ່ພາລາດອນເນາະ ຫຼາຍຄົນຢູ່ນີ້. ໜ້າຈະພໍສົມຄວນແລ້ວ. ມື້ນີ້ຄົງຈະໄດ້ຢຸດການກ່າວທຳມະລົງພຽງເທົ່ານີ້. ເຮົາທຸກຄົນກໍຂໍນ້ອມກຸສົນທີ່ເກີດຂຶ້ນທັງໝົດນີ້ເປັນພຸດທະບູຊາ ຖ ເຖິງພະບໍລົມສາລີລິກະທາດທີ່ປະດິດສະຖານໃນທີ່ນີ້, ບູຊາເຊິ່ງຄຸນຂອງພະສຳມາສຳພຸດທະເຈົ້າ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງແຜ່ໄປເຖິງເທວະດາອາລັກທັງຫຼາຍ, ແຜ່ໄປເຖິງສັບພະສັດທັງຫຼາຍທຸກໝູ່ເຫຼົ່າ. ຂໍໃຫ້ສັບພະສັດທັງຫຼາຍທຸກໝູ່ເຫຼົ່າ ຈົ່ງມີສ່ວນໃນບຸນນີ້. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວ ກໍຂໍໃຫ້ກຸສົນທັງໝົດຈົ່ງເປັນປັດໄຈໃຫ້ເຮົາທ່ານທັງຫຼາຍ ຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ.